ຂ້າພະເຈົ້າຢາກມີຄຳເຫັນບາງທັດສະນະດັ່ງນີ້ເນາະ. ປະເດັນທີໜຶ່ງ ກ່ຽວກັບຄຳສັບນີ້ກະ ຄັນເຮົາໄດ້ອະທິບາຍ ເຮົາກະ ເພາະວ່າເຮົາເປັນມະຕິຂອງສະພາເນາະ, ຄັນເຮົາມີຄຳສັບວ່າກໍ່ສ້າງ, ດຳເນີນ, ມອບໂອນ ເຮົາກະຄວນນຳໃຊ້ຄຳສັບຫຍໍ້ຂອງລາວໄດ້ບໍ່? ອັນນີ້ເພາະວ່າເຮັດໃຫ້ປະຊາຊົນ ຫຼືວ່າຜູ້ທີ່ຄວາມຮູ້ທົ່ວໄປອາດຈະເຂົ້າໃຈແນວໃດ ຊິມາໄປຕີຄວາມໝາຍ BOT ອີກຫັ້ນນະ. ຂ້າພະເຈົ້າຄິດວ່າອັນນີ້ຢູ່ໃນມະຕິກະເຊັ່ນດຽວກັນ ຫຼາຍອັນທີ່ຂ້າພະເຈົ້າວ່າຄວນໃຊ້ຄຳສັບຫຍໍ້ເປັນພາສາລາວເນາະ. ປະເດັນທີສອງ ກ່ຽວຂ້ອງກັບຜົນປະໂຫຍດໃນ 29 ເອກະສານຊ້ອນທ້າຍ ຊຶ່ງກະພື້ນຖານ ແລະ ໃນ 29 ເອກະສານຊ້ອນທ້າຍຫັ້ນ ເປັນເອກະສານທີ່ສຳຄັນ ເພື່ອເຮັດໃຫ້ອັດຕາຜົນຕອບແທນທາງດ້ານເສດຖະກິດນີ້ສູງເນາະ. ອັນນີ້ມັນກະ ບັນດາທ່ານກະເຫັນຮູບແບບຈຳລອງຂອງການວິໄຈ ສ່ວນຫຼາຍມັນກະມີທັງປັດໄຈພາຍໃນ ປັດໄຈພາຍນອກ. ເງື່ອນໄຂປັດໄຈພາຍໃນຕົ້ນຕໍກະແມ່ນເງື່ອນໄຂທີ່ໄດ້ລະບຸໃນການປະຕິບັດຍົກເວັ້ນບາງມາດຕາຂອງກົດໝາຍທີ່ກ່ຽວຂ້ອງ. ອັນນີ້ຈຶ່ງເຮັດໃຫ້ ຄັນເວົ້າສັ້ນກະແມ່ນ IRR ນີ້ຢູ່ໄດ້ເນາະ. ສະນັ້ນຖ້າວ່າເຮົາລອງສົມທຽບເນາະ ອັນນີ້ເພື່ອຢາກເຮັດໃຫ້ 29 ເອກະສານນີ້ມີຄວາມຊັດເຈນ ໃນນັ້ນກະກ່ຽວຂ້ອງກັບຫຼາຍກົດໝາຍເນາະ, ກົດໝາຍວ່າດ້ວຍການສົ່ງເສີມການລົງທຶນ, ກົດໝາຍວ່າດ້ວຍຊັບສິນຂອງລັດ, ກົດໝາຍວ່າດ້ວຍພາສີ, ກົດໝາຍວ່າດ້ວຍອາກອນມູນຄ່າເພີ່ມ, ກົດໝາຍວ່າດ້ວຍອາກອນລາຍໄດ້, ກົດໝາຍວ່າດ້ວຍອາກອນຊົມໃຊ້, ຫຼາຍອັນທີ່ກ່ຽວຂ້ອງທີ່ກົດໝາຍບາງມາດຕາທີ່ຈະໄດ້ກ່າວໃນ 29 ເອກະສານຫັ້ນ. ສະນັ້ນຂ້າພະເຈົ້າຄິດວ່າ ລອງໃຫ້ຮູບແບບຈຳລອງນີ້ປະຕິບັດຕາມກົດໝາຍ ແລະ ບັນດາມາດຕາກົດໝາຍໄດ້ຍົກເວັ້ນຫັ້ນ ຈະເຮັດໃຫ້ IRR ມັນສ່ຳໃດ ແລະ ໃນສົມມຸດຕິຖານທີ່ IRR ທີ່ໄດ້ໂຄງການໄດ້ຄິດໄລ່ມານີ້ນະ ແລະ ຄວາມແຕກໂຕນລະຫວ່າງ IRR ນີ້ ມັນໄກກັນສ່ຳໃດ? ອັນນີ້ຢາກໃຫ້ໄປຄົ້ນຄວ້າເບິ່ງເນາະ ເພາະວ່າຖ້າວ່າປັດໄຈພາຍໃນນີ້ ເຮົາຖືກຍົກເວັ້ນຫຼາຍ ກະສະແດງວ່າຜົນປະໂຫຍດຕອບແທນຂອງພວກເຮົາຫັ້ນ ມັນກະຊິມີຜົນຕອບແທນໜ້ອຍ. ອັນນີ້ກະຄວາມແຕກໂຕນຂອງມັນກະຢູ່ບ່ອນນັ້ນແຫຼະ. ສະນັ້ນ ຄິດວ່າເອກະສານຊ້ອນທ້າຍນີ້ ກະຄິດວ່າຕາມຄະນະປະຈຳສະພາກະໄດ້ລາຍງານແລ້ວວ່າ ຄະນະເຈລະຈາຕ້ອງລົງເລິກລາຍລະອຽດສົມຄວນ ເພື່ອເຮັດໃຫ້ຜົນປະໂຫຍດທາງດ້ານຂອງປະເທດຊາດນີ້ໄດ້ຮັບຜົນປະໂຫຍດສູງສຸດ. ແລະ ອີກອັນໜຶ່ງ ຂໍ້ສະເໜີ ຖ້າວ່າມີການຍົກເວັ້ນນອກເໜືອຈາກກົດໝາຍທີ່ໄດ້ກຳນົດໃນມາດຕາຕ່າງໆ ໄດ້ຍົກເວັ້ນໄປແລ້ວ ຖ້າຈະໄດ້ນະໂຍບາຍພິເສດເພີ່ມເຕີມ ມັນກໍບໍ່ຄວນຢາກໃຫ້ເວົ້າເລື່ອງຍົກເວັ້ນອີກ. ເຮົາອາດຈະໃຊ້ນະໂຍບາຍຫຼຸດຜ່ອນ ຫຼືວ່ານະໂຍບາຍຫຼຸດຜ່ອນອັດຕາຜ່ອນຜັນຊີ້ ເພື່ອເຮັດໃຫ້ສ້າງແຮງກະຕຸ້ນໃນການສ້າງບົດລາຍງານການເງິນຂອງໂຄງການນີ້ໃຫ້ມັນເປັນຮູບແບບມາດຕະຖານ. ເມື່ອເວລາມີການຍົກເວັ້ນ ບາງລາຍການມັນອາດຈະມີການຫຼົບຫຼີກຊ່ອງວ່າງ. ອັນນີ້ມັນຕາມບົດຮຽນເນາະ, ແຕ່ຂ້າພະເຈົ້າກໍເຊື່ອໝັ້ນແຫຼະ ການຄຸ້ມຄອງມັນຈະ ໃນອະນາຄົດມັນຈະດີ ມີລະບົບທັນສະໄໝ. ອັນນີ້ກໍເພື່ອເປັນປະໂຫຍດໃຫ້ແກ່ຄະນະເຈລະຈາ. ອັນທີສອງ ການສະເໜີຢູ່ນີ້ ຢາກສະເໜີເລື່ອງ ຄັນແຍກໄດ້ກໍໃຫ້ແຍກ ນະໂຍບາຍຫຼຸດຜ່ອນນອກເໜືອຈາກກົດໝາຍກຳນົດ ນະໂຍບາຍພິເສດນີ້ ຢາກໃຫ້ແຍກລະຫວ່າງໄລຍະກໍ່ສ້າງກັບໄລຍະດຳເນີນງານ ໃຫ້ເປັນນະໂຍບາຍແຕກຕ່າງກັນ. ເພາະວ່າເຮົາສັງເກດຢູ່ໃນໂຄງການທາງລົດໄຟລາວຈີນນີ້ ພວກເຮົາກໍມີບັນຫາສົມຄວນ. ໃນໄລຍະດຳເນີນກໍ່ສ້າງແມ່ນອັດຕານະໂຍບາຍຍົກເວັ້ນຕ່າງຫາກ, ແຕ່ວ່າເຮົາໄປກວມເອົາ 50 ປີ ລວມການດຳເນີນງານ ແລະ ເຮັດໃຫ້ເຮົາບໍ່ຮູ້ວ່າຕອນນັ້ນສະພາບມັນປ່ຽນໄປເນາະ, ເພື່ອເຮົາກໍຢາກໄດ້ຜົນປະໂຫຍດຈາກໂຕນັ້ນ. ແລ້ວກະເວລາການເກັບປີ້ ເວລາການຄ່າທຳນຽມ ພວກເຮົາກໍຢາກມີສ່ວນຮ່ວມ ເວລາຜົນປະໂຫຍດມັນໄດ້ເກີດຂຶ້ນມາ. ອັນນີ້ບາດທົບທວນມານຳຫຼັງ ແລະ ເຮັດໃຫ້ພວກເຮົາກໍຄິດວ່າເຮົາເສຍຜົນປະໂຫຍດ. ອັນນີ້ກໍລອງເບິ່ງບົດຮຽນໂຕນີ້ເນາະ ຖ້າວ່າເປັນປະໂຫຍດ. ອັນທີສາມ ເອກະສານຊ້ອນທ້າຍທີ່ຈຳເປັນນີ້ ຄວນສາມາດທົບທວນໄດ້, ບໍ່ຄວນໃຫ້ຢູ່ໃນອາຍຸສຳປະທານ 50 ປີເລີຍ. ເພາະວ່າເຮົາກໍບໍ່ຮູ້ວ່າສະຖານະການໃນສະພາບການໂລກພາກພື້ນມັນຈະປ່ຽນແປງແນວໃດ, ລະບົບການຂົນສົ່ງໂລຈິສຕິກມັນຈະເພີ່ມໄວເພີ່ມຊ້າ, ໃນການຄາດຄະເນ 50 ປີມັນກໍໄດ້ຍາກ. ສະນັ້ນ ເອກະສານຊ້ອນທ້າຍນີ້ຄວນໄດ້ພິຈາລະນາເປັນຊ່ວງໄລຍະ ວ່າສາມາດ ທົບທວນໄດ້ໃນໄລຍະ 10 ປີ 5 ປີ, ອັນນີ້ຄວນເປີດໄວ້. ອັນນີ້ຂ້າພະເຈົ້າຢາກຄຳເຫັນຕໍ່ຈຸດອັນ 29 ເອກະສານຊ້ອນທ້າຍຫັ້ນ. ບັດນີ້ຕໍ່ການຊົດເຊີຍ, ຊົດເຊີຍກະ ຂ້າພະເຈົ້າຄິດວ່າບັນຫາການຊົດເຊີຍນີ້ເປັນບັນຫາສຳຄັນ. ກ່ອນການກໍ່ສ້າງຄວນໄດ້ຮັບການຊົດເຊີຍໃຫ້ມັນແລ້ວ, ເພາະວ່າລາຄາມັນຈະມີການປ່ຽນແປງ. ເມື່ອເວລາດຳເນີນການໄປແລ້ວ ຈະໄປຊົດເຊີຍຄືນນີ້ ລາຄາມັນຈະປ່ຽນແປງ, ຈະເຮັດໃຫ້ຜູ້ຖືກຊົດເຊີຍຫັ້ນ ມັນຈະມີຜົນກະທົບຕໍ່ຜົນປະໂຫຍດຂອງເຂົາເຈົ້າ. ສະນັ້ນ ເບິ່ງເສັ້ນທາງລົດໄຟລາວຈີນປັດຈຸບັນນີ້ແຫຼະ ອ້ອມສະຖານີເນາະ ເຂົາເຈົ້າກໍຮຽກຮ້ອງຕາມສັນຍາສຳປະທານຫັ້ນ ກໍວ່າຕ້ອງໄດ້ຊົດເຊີຍໃນອ້ອມສະຖານທີ່. ແຕ່ປັດຈຸບັນນີ້ປະຊາຊົນຕ່າງໆກໍນຳໃຊ້ສິດຂອງເຂົາເຈົ້າຢູ່ແລ້ວ, ຄັນຈະຊົດເຊີຍມັນກໍຕ້ອງໃຊ້ຕົ້ນທຶນຕື່ມ. ອັນນີ້ເປັນເຫດຜົນໜຶ່ງທີ່ຂ້າພະເຈົ້າຄິດວ່າມັນຄວນໄດ້ຮັບການຊົດເຊີຍກ່ອນການຈະດຳເນີນການໂອເປີເຣດເປັນທາງການ. ຂ້າພະເຈົ້າຂໍປະກອບຄຳເຫັນຕໍ່ບົດລາຍງານໂຄງການກໍ່ສ້າງເສັ້ນທາງລົດໄຟລາວຫວຽດ, ເຊິ່ງເປັນໂຄງການຍຸດທະສາດທີ່ສຳຄັນຂອງການເຊື່ອມໂຍງເຊື່ອມຈອດຂອງລັດຖະບານລາວ ແລະ ຫວຽດນາມ. ສະນັ້ນ ຂ້າພະເຈົ້າກໍຂໍສະໜັບສະໜູນ. ຂ້າພະເຈົ້າຂໍມີຄຳເຫັນແລກປ່ຽນຢູ່ໃນບາງຈຸດ, ໂດຍສະເພາະກໍແມ່ນເອກະສານຊ້ອນທ້າຍ 29 ເອກະສານທີ່ທ່ານຮອງນາຍົກໄດ້ສະເໜີໄປຫັ້ນ ແລະ ຢູ່ໃນເອກະສານຊ້ອນທ້າຍນີ້ເນາະ ຂ້າພະເຈົ້າກໍຢາກສະເໜີຢູ່ໃນເອກະສານທີ່ກ່ຽວຂ້ອງ, ໂດຍສະເພາະກໍແມ່ນບັນຫາການຊົດເຊີຍຜົນກະທົບດ້ານສິ່ງແວດລ້ອມສັງຄົມ ຄືທາງຄະນະ ສສຊ ເຂດ 10 ໄດ້ສະເໜີໄປຫັ້ນເນາະ, ໂດຍສະເພາະແມ່ນບັນຫາທີ 1 ເນາະ, ບັນຫາທີ 1 ນີ້ ບັນຫາເລື່ອງລາຄາຊົດເຊີຍຜົນກະທົບ, ເພາະວ່າຢູ່ໃນນີ້ເນາະ ທາງອົງການທີ່ກ່ຽວຂ້ອງ ກໍຄືທາງແຂວງ ກໍໄດ້ມີມະຕິຂອງສະພາ ກໍຄືຂໍ້ຕົກລົງຂອງແຂວງ ເຊິ່ງວ່າໄດ້ອອກຕັ້ງແຕ່ວັນທີ 6 ພຶດສະພາ 2025. ຖ້າວ່າພວກເຮົາຫາກໄດ້ຮັບອະນຸຍາດຂອງລັດຖະບານໃຫ້ດຳເນີນໂຄງການນີ້ ກໍສະແດງວ່າພວກເຮົາຈະໄດ້ຈັດຕັ້ງປະຕິບັດໃນປີຕໍ່ໄປພຸ້ນ. ສະນັ້ນ ການຊົດເຊີຍອັນນີ້ເນາະ ກໍຄືທາງ ສສ ທ່ານອື່ນໄດ້ເວົ້າຫັ້ນ ມັນເປັນການທີ່ວ່າພວກເຮົາໄດ້ເກັບກຳຂໍ້ມູນ ແລ້ວກໍເປັນການທີ່ພວກເຮົາໄດ້ຕົກລົງ ຫຼືວ່າປະເມີນມາ ຜ່ານມາແລ້ວ ແລະ ໄດ້ຮັບຮອງມາແລ້ວ ກໍເປັນເວລາທີ່ດົນເນາະ. ສະນັ້ນແລ້ວ ມາຮອດປັດຈຸບັນນີ້ ລາຄາສິນຄ້າ ກໍຄືລາຄາທ້ອງຕະຫຼາດ ກໍມີການເໜັງຕີງ ເຮັດໃຫ້ປະຊາຊົນນີ້ຈະບໍ່ຍອມຮັບເລື່ອງລາຄາຫົວໜ່ວຍຊົດເຊີຍ. ຂ້າພະເຈົ້າຂໍຍົກຕົວຢ່າງເລື່ອງລາຄາຫົວໜ່ວຍຊົດເຊີຍດ້ານດິນນາເນາະ, ສະເພາະວ່າດິນອັນອື່ນ ວັດຖຸອຸປະກອນບໍ ຫຼືວ່າສິ່ງປຸກສ້າງອັນອື່ນໆ ການຊົດເຊີຍໃນໄລຍະຜ່ານມານີ້ເຫັນວ່າບໍ່ມີບັນຫາ. ພວກເຮົາມີບັນຫາແມ່ນເລື່ອງດິນນາເນາະ, ດິນນາຂອງປະຊາຊົນນີ້ຢູ່ໃນຫຼາຍເຂດທີ່ເຂົາເຈົ້າບໍ່ສາມາດຍອມຮັບເອົາຄ່າຊົດເຊີຍອັນນີ້. ເພາະວ່າການຊົດເຊີຍຄ່າດິນນານີ້ ຍົກຕົວຢ່າງຄືວ່າເຮັກຕາໜຶ່ງປະມານ 300-400 ລ້ານ, ແຕ່ວ່າພາຍຫຼັງທີ່ຊົດເຊີຍໄປແລ້ວ ເຂົາເຈົ້າກໍບໍ່ສາມາດໄປຊື້ນາໄດ້ເນາະ. ອັນນີ້ເຫັນວ່າຫຼາຍໂຄງການທີ່ຈັດຕັ້ງປະຕິບັດຜ່ານມານີ້ ຍັງບໍ່ລົງລຽນເລື່ອງຂອດການຊົດເຊີຍເລື່ອງດິນນາເນາະ. ສະນັ້ນ ຂ້າພະເຈົ້າຢາກສະເໜີວ່າ ຢູ່ໃນເອກະສານຊ້ອນທ້າຍນີ້ ເຮົາຄວນໄດ້ລະບຸໃສ່ອີກວ່າ ເຮົາຄວນກຳນົດລາຄາຊົດເຊີຍຊັບສິນຂອງປະຊາຊົນຄືນໃໝ່. ບາງລາຄາທີ່ເຫັນວ່າມີການເໜັງຕີງ ອາດຈະລະບຸໃສ່ເອກະສານຊ້ອນທ້າຍນັ້ນອີກເນາະ. ແລະ ອັນທີສອງ ອັນທີສາມ ມານີ້ ຂ້າພະເຈົ້າຄິດວ່າ ເຮົາຄວນມີການຊົດເຊີຍກ່ອນໃຫ້ສຳເລັດ ແລ້ວເຮົາຈຶ່ງຄ່ອຍລົງມືຈັດຕັ້ງປະຕິບັດ. ອັນນີ້ເຫັນວ່າຖ້າວ່າພວກເຮົາລົງມືຈັດຕັ້ງປະຕິບັດກ່ອນນີ້ ພວກເຮົາຈຶ່ງມາຊົດເຊີຍຕາມຫຼັງນີ້ ເຫັນວ່າມີຄວາມຫຍຸ້ງຍາກຫຼາຍເນາະ. ຫຼາຍໂຄງການທີ່ຄືບັນດາທ່ານໄດ້ຍົກຂຶ້ນມານະ ພວກເຮົາໄດ້ຈັດຕັ້ງປະຕິບັດໄປແລ້ວ ກັບມາຊົດເຊີຍຕາມຫຼັງ ເຮັດໃຫ້ການຂອດຈັດຕັ້ງປະຕິບັດນີ້ພົບຄວາມຫຍຸ້ງຍາກຫຼາຍ. ແລະ ບັນຫາທີສີ່ນີ້ເນາະ ຖ້າຫາກວ່າຄົບ 2 ປີເນາະ ພວກເຮົາບໍ່ໄດ້ຈັດຕັ້ງປະຕິບັດເລື່ອງບັນຫາການຊົດເຊີຍ ເລື່ອງບັນຫາການປະເມີນຜົນກະທົບດ້ານສິ່ງແວດລ້ອມຕ່າງໆນີ້ ພວກເຮົາຄວນເກັບກຳຂໍ້ມູນ ແລະ ມີການປະເມີນປັບປຸງຄືນໃໝ່. ເພາະວ່າຢູ່ໃນດຳລັດຂອງການຊົດເຊີຍຜົນກະທົບດ້ານສິ່ງແວດລ້ອມກໍໄດ້ເວົ້າແຈ້ງເນາະ ຖ້າວ່າ 2 ປີພວກເຮົາບໍ່ໄດ້ຈັດຕັ້ງປະຕິບັດຫັ້ນ ພວກເຮົາກໍຈະຕ້ອງໄດ້ມີການເກັບກຳຂໍ້ມູນ ມີການປະເມີນຄືນໃໝ່ ມີການປັບປຸງຄືນໃໝ່ ອີ່ສັງຕ່າງໆ. ສະນັ້ນ ພວກເຮົາກໍຄວນຈັດຕັ້ງປະຕິບັດໃຫ້ມັນສອດຄ່ອງກັບດຳລັດວ່າດ້ວຍການປະເມີນຜົນກະທົບດ້ານສິ່ງແວດລ້ອມ ແລະ ສະເພາະຢູ່ໃນເອກະສານຂອງການປະກອບຄວາມເຫັນຂອງສະພານີ້ ຂອງສະພາແຫ່ງຊາດນີ້ ຂ້າພະເຈົ້າຢາກສະເໜີຢູ່ໃນຈຸດໜຶ່ງ ຢູ່ໃນຂໍ້ທີ 2 ນ້ອຍ ໜ້າທີ 2 ນີ້ ໂດຍສະເພາະແມ່ນວ່າການຊົດເຊີຍຜົນກະທົບດ້ານສິ່ງແວດລ້ອມ ພິ່ນກໍຂຽນຢູ່ໃນນີ້ວ່າ ດິນທີ່ບໍ່ມີທາງເຂົ້າ ແລະເປີດວົງເລັບວ່າ ດິນຕາບອດ. ອັນນີ້ຂ້າພະເຈົ້າຢາກໃຫ້ເອົາອອກເນາະ ເພາະວ່າຄຳສັບວ່າດິນຕາບອດຢູ່ໃນນີ້ ຢູ່ກົດໝາຍທີ່ດິນເພິ່ນກໍບໍ່ໄດ້ເວົ້າເນາະ. ຖ້າວ່າບໍ່ມີທາງເຂົ້າ ຢູ່ກົດໝາຍທີ່ດິນເພິ່ນກໍວ່າ ສະພາວະຄວາມເປັນຈິງຕ້ອງຍອມຮັບເນາະ. ແລ້ວພວກເຮົາໃສ່ວົງເລັບຢູ່ນີ້ວ່າດິນຕາບອດ ອັນນີ້ຄິດວ່າຊິບໍ່ເໝາະສົມ ຢາກສະເໜີໃຫ້ເອົາອອກ. ແລະຢາກຂໍສະເໜີເພີ່ມເຕີມອີກຈຸດໜຶ່ງຢູ່ໃນບົດປະກອບຄຳເຫັນນີ້ວ່າ ເຮົາຄວນໃສ່ອີກຂໍ້ໜຶ່ງວ່າ ການຕິດຕາມກວດກາຜົນກະທົບດ້ານສິ່ງແວດລ້ອມສັງຄົມ. ຂໍອະນຸຍາດປະກອບຄຳເຫັນແລກປ່ຽນໃນບາງບັນຫາ ກ່ຽວກັບໂຄງການກໍ່ສ້າງທາງລົດໄຟລາວ-ຫວຽດນາມ ຊ່ວງທາງແຕ່ທ່າແຂກຫາໝູຍ່າ 147 ກິໂລແມັດ. ພື້ນຖານສ່ວນໃຫຍ່ ຂ້າພະເຈົ້າເຫັນດີເປັນເອກະພາບຕໍ່ບົດລາຍງານຫຍໍ້ໂດຍສັງເຂບຂອງທ່ານຮອງນາຍົກ ກ່ຽວກັບຄວາມໝາຍ, ຄວາມສຳຄັນ, ເນື້ອໃນລາຍລະອຽດຂອງໂຄງການ ກໍຄືຄວາມຄືບໜ້າຂອງບັນດາໜ້າວຽກສຳຄັນຕ່າງໆ ກໍເຫັນວ່າໄດ້ດຳເນີນໄປຕາມຂະບວນການຂັ້ນຕອນທີ່ສອດຄ່ອງກັບກົດໝາຍລະບຽບການຕ່າງໆດີພໍສົມຄວນ. ຂ້າພະເຈົ້າຂໍສະໜັບສະໜູນໂຄງການດັ່ງກ່າວ ເນື່ອງຈາກເປັນໂຄງການຂະໜາດໃຫຍ່ສຳຄັນ, ມີມູນຄ່າລົງທຶນສູງໃນຮູບແບບ BOT ເຊິ່ງສອດຄ່ອງກັບນະໂຍບາຍຂອງລັດຖະບານໃນເງື່ອນໄຂໃໝ່. ແຕ່ຂ້າພະເຈົ້າກໍມີຂໍ້ສັງເກດບາງບັນຫາດັ່ງນີ້. ບັນຫາທີໜຶ່ງ, ຢູ່ໃນຮ່າງສັນຍາຮ່ວມກັບບັນດາກະຊວງອົງການທີ່ກ່ຽວຂ້ອງ, ປາກົດວ່າບໍ່ເຫັນກະຊວງແຮງງານ, ໂດຍສະເພາະກົມທີ່ກ່ຽວຂ້ອງ, ເນື່ອງຈາກວ່າເປັນໂຄງການໃຫຍ່, ເຊິ່ງເຫັນວ່າມີແຜນຈະນຳໃຊ້ແຮງງານໃນໄລຍະກະກຽມການກໍ່ສ້າງ ແລະ ໃນໄລຍະດຳເນີນງານເປັນຈຳນວນຫຼວງຫຼາຍ. ທັງນີ້ກໍເພື່ອໃຫ້ຖືກຕ້ອງສອດຄ່ອງກັບກົດໝາຍ, ສະເໜີໂຄງການໃຫ້ຄວາມກະຈ່າງແຈ້ງຕື່ມ, ເພາະມັນອາດພົວພັນເຖິງບັນດາກິດຈະກຳຍ່ອຍຕ່າງໆ, ບໍ່ວ່າຈະເປັນການເກັບກູ້ລະເບີດທີ່ຍັງບໍ່ທັນແຕກຢູ່ໃນຂອບເຂດໂຄງການ, ການຄຸ້ມຄອງການເຄື່ອນຍ້າຍແຮງງານ ຫຼືວ່າກິດຈະກຳຝຶກອົບຮົມພັດທະນາສີມືແຮງງານຂອງບ້ານເປົ້າໝາຍ ທີ່ໄດ້ຮັບຜົນກະທົບຈາກໂຄງການ ແລະ ອາດຈະມີບັນຫາຂໍ້ຂັດແຍ່ງທາງດ້ານແຮງງານ ເຊິ່ງເປັນບັນຫາທີ່ສຳຄັນຫຼາຍ, ເຊິ່ງພວກເຮົາກໍເຫັນໄດ້ຈາກບົດຮຽນບັນດາໂຄງການຕ່າງໆ. ບັນຫາທີສອງ, ບັນຫາການຊົດເຊີຍເວນຄືນທົດແທນຕໍ່ເປົ້າໝາຍທີ່ໄດ້ຮັບຜົນກະທົບຈາກໂຄງການ. ບັນຫານີ້ມີຄວາມສຳຄັນລະອຽດອ່ອນຫຼາຍ. ຢາກໃຫ້ມີການທົບທວນຄືນ, ສຶກສາລະອຽດຕື່ມ, ຄວນໄດ້ຖອດບົດຮຽນ ແລະ ເຊື່ອມສານຂໍ້ມູນການສົມທຽບລາຄາຫົວໜ່ວຍການຊົດເຊີຍ ຫຼືວ່າສົມທຽບວິທີບໍລິຫານຈັດການການຊົດເຊີຍຈາກໂຄງການຂະໜາດໃຫຍ່ທີ່ໄດ້ຈັດຕັ້ງມາແລ້ວ, ບໍ່ວ່າຈະເປັນໂຄງການກໍ່ສ້າງທາງດ່ວນ, ໂຄງການກໍ່ສ້າງທາງລົດໄຟລາວ-ຈີນ ແລະ ໂຄງການກໍ່ສ້າງຂະໜາດໃຫຍ່ອື່ນໆ ເພື່ອເສີມຂະຫຍາຍບົດຮຽນດ້ານດີ ແລະ ບໍລິຫານຄວາມສ່ຽງຕ່າງໆແຕ່ຫົວທີ, ຮັບປະກັນໃຫ້ຄອບຄົວ ແລະ ບ້ານທີ່ໄດ້ຮັບຜົນກະທົບ ມີຊີວິດການເປັນຢູ່ທີ່ດີຂຶ້ນ, ມີຫຼັກຄ້ຳປະກັນຄວາມໝັ້ນຄົງ ແລະ ທັງໃຫ້ຖືກຕ້ອງກັບນິຕິກຳຂອງສະພາແຫ່ງຊາດ. ໃນຈຸດນີ້ກໍຢາກໃຫ້ເບິ່ງຄືນຕື່ມ ແມ່ນການຟື້ນຟູຊີວິດການເປັນຢູ່ຂອງຜູ້ທີ່ໄດ້ຮັບຜົນກະທົບ ພາຍຫຼັງກະທົບຈາກໂຄງການ. ອັນນີ້ປາກົດວ່າຢູ່ໃນເອກະສານຊ້ອນທ້າຍຫັ້ນ ເພິ່ນບໍ່ໄດ້ລະບຸ. ບັນຫາທີສາມ, ໂຄງການດັ່ງກ່າວກໍໄດ້ກຳນົດເວລາສຳລັບການກະກຽມ, ການລະດົມທຶນ, ວຽກກໍ່ສ້າງລວມທັງໝົດ 10 ປີ. ດັ່ງນັ້ນ, ເພື່ອເປັນບ່ອນອີງໃນການຕິດຕາມຊຸກຍູ້ຂອງພາກສ່ວນທີ່ກ່ຽວຂ້ອງ ກໍຄືສະພາແຕ່ລະຂັ້ນ, ລວມທັງ ສສຊ, ສສຂ ຕໍ່ໂຄງການກໍ່ສ້າງລົດໄຟເປັນແຕ່ລະໄລຍະ. ສະເໜີໂຄງການດັ່ງກ່າວ ຄວນໄດ້ສ້າງແຜນດຳເນີນງານ, ກຳນົດບັນດາໜ້າວຽກສຳຄັນໃຫຍ່ໆ ທີ່ຈະຈັດຕັ້ງປະຕິບັດໃນກອບເວລາ 10 ປີ ຫັນເປັນແຜນວຽກທີ່ຈະດຳເນີນຕົວຈິງເປັນແຕ່ລະປີ, ເນື່ອງຈາກເປັນໂຄງການໃຫຍ່ ມະຫາຊົນໃຫ້ຄວາມສົນໃຈຫຼາຍ. ບັນຫາສຸດທ້າຍ, ສຳລັບການລະດົມທຶນ ແລະ ຄູ່ຮ່ວມມື ແມ່ນເປັນວຽກສຳຄັນ, ມີລັກສະນະຕັດສິນໂຄງການກໍ່ສ້າງທາງລົດໄຟດັ່ງກ່າວ. ເນື່ອງຈາກຮູບແບບການລົງທຶນແບບ BOT ເອກະຊົນເປັນຜູ້ລົງທຶນກໍ່ສ້າງ ແລະ ບໍລິຫານຈັດການເກັບລາຍຮັບໃນໄລຍະທີ່ກຳນົດ ແລ້ວໂອນກຳມະສິດໃຫ້ລັດເມື່ອຄົບສັນຍາ. ດັ່ງນັ້ນ, ຂະບວນການລະດົມແຫຼ່ງທຶນແມ່ນເປັນບັນຫາສຳຄັນຫຼາຍ. ສະເໜີກະຊວງອົງການທີ່ກ່ຽວຂ້ອງ, ອົງການປົກຄອງ ແລະ ຄະນະກຳມະການຮັບຜິດຊອບຮ່ວມ ຈົ່ງໄດ້ກະກຽມບັນດາເອກະສານຊ້ອນທ້າຍຕ່າງໆ ໃຫ້ເປັນລະບົບຄົບຊຸດຮັດກຸມ, ໄດ້ມາດຕະຖານສາກົນ ແລະ ໜ້າເຊື່ອຖື. ເພາະເວລາໄປລະດົມທຶນ, ສະຖາບັນການເງິນເຂົາຈະສຶກສາເບິ່ງບັນດາເອກະສານຕ່າງໆທັງໝົດ ເພື່ອປະກອບການຕັດສິນໃຈໃນການຮ່ວມທຶນເພື່ອກໍ່ສ້າງໂຄງການດັ່ງກ່າວ. ການສ້າງເສດຖະກິດເປັນເອກະລັດເຈົ້າຕົນເອງ ດ້ວຍການນຳໃຊ້ທ່າແຮງໃນການສ້າງເສດຖະກິດໃຫ້ມີການຂະຫຍາຍໂຕຢ່າງໝັ້ນທ່ຽງ ແລະ ຍືນຍົງ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 10 ເປົ້າໝາຍທີ 5 ພັດທະນາການເຊື່ອມໂຍງເຊື່ອມຈອດກັບພາກພື້ນສາກົນຢ່າງກວ້າງຂວາງ ແລະ ມີປະສິດທິພາບ, ພ້ອມທັງໄດ້ຈັດຕັ້ງປະຕິບັດບັນດາຂໍ້ຕົກລົງລະຫວ່າງການນຳຂັ້ນສູງຂອງສອງພາກລັດ ເພື່ອສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບໃຫ້ນັບມື້ນັບແໜ້ນແຟ້ນ. ຮຽນປະທານກອງປະຊຸມ, ໂດຍລວມແລ້ວ ຂ້າພະເຈົ້າເຫັນດີຕໍ່ກັບເນື້ອໃນ ແລະ ສະໜັບສະໜູນຕໍ່ກັບການພັດທະນາໂຄງການກໍ່ສ້າງທາງລົດໄຟລາວ-ຫວຽດນາມ ທີ່ລັດຖະບານໄດ້ສະເໜີໃນກອງປະຊຸມ. ແຕ່ໂດຍອີງໃສ່ກັບຄຳຖາມເຈາະຈີ້ມຂອງທ່ານປະທານກອງປະຊຸມນັ້ນ, ຂ້າພະເຈົ້າຂໍປະກອບຄຳເຫັນສາມບັນຫາດັ່ງນີ້. ໜຶ່ງ, ກ່ຽວກັບການຊົດເຊີຍຜົນກະທົບຂອງປະຊາຊົນເນາະ ໃນສີ່ຕົວເມືອງ, ເຫັນວ່າຜົນກະທົບນີ້ກໍມີເນື້ອທີ່ດິນຫຼາຍພໍສົມຄວນ, ຈຳນວນ 48 ບ້ານ 2,000 ກວ່າຄອບຄົວ. ຕາມອ່ານເບິ່ງຢູ່ໃນບົດລາຍງານແລ້ວ, ຊຶ່ງໃນໄລຍະຜ່ານມາ ຄະນະຮັບຜິດຊອບກໍໄດ້ສຳເລັດການກຳນົດຫົວໜ່ວຍຊົດເຊີຍ. ຂ້າພະເຈົ້າຂໍສະແດງຄວາມຍ້ອງຍໍຊົມເຊີຍເນາະ ຕໍ່ຄະນະຮັບຜິດຊອບທີ່ໄດ້ຄຳນຶງເຖິງສະພາບເສດຖະກິດທີ່ມີການເໜັງຕີງ, ຄ່າຄອງຊີບ ແລະ ຄ່າເງິນກີບມີການຜັນຜວນ ແລະ ໄດ້ເພີ່ມຫົວໜ່ວຍຊົດເຊີຍເພີ່ມຂຶ້ນອີກ 46 ເປີເຊັນ, ຊຶ່ງໄດ້ສອດຄ່ອງກັບໝວດທີ 2 ມາດຕາ 8 ແລະ ມາດຕາ 9 ຂອງດຳລັດເນາະ ວ່າດ້ວຍການທົດແທນຄ່າເສຍຫາຍ ແລະ ການຍົກຍ້າຍປະຊາຊົນ ເລກທີ 84 ສະບັບປີ 2016 ແລ້ວ. ໂດຍມີການປະເມີນຂອງລັດ ແລະ ກະລາຄາຊື້ຂາຍໃນທ້ອງຕະຫຼາດຕາມແຕ່ລະເຂດ ແຕ່ລະປະເພດ. ແຕ່ວ່າຂ້າພະເຈົ້າກໍບໍ່ຮູ້ວ່າໃນການກຳນົດນີ້ເນາະ ແມ່ນກະໄດ້ກຳນົດຢູ່ໃນທ້າຍປີ 2025 ເນາະ, ແຕ່ວ່າມາຮອດປັດຈຸບັນນີ້ກໍມີສະພາບກ່ຽວກັບເລື່ອງລາຄານ້ຳມັນມີການຜັນຜວນ. ຂ້າພະເຈົ້າບໍ່ຮູ້ວ່າທາງຄະນະຮັບຜິດຊອບນັ້ນໄດ້ຄົ້ນຄວ້າບັນຫານີ້ທີ່ນອນຢູ່ໃນ 46 ເປີເຊັນແລ້ວຫຼືຍັງເນາະ. ແຕ່ເຖິງດັ່ງໃດກໍຕາມເນາະ, ການເຜີຍແຜ່ກົດໝາຍ ແລະ ນິຕິກຳໃຕ້ກົດໝາຍໃຫ້ກັບປະຊາຊົນໄດ້ເຂົ້າໃຈກຳໄດ້ແນວທາງຂອງພາກລັດນີ້ ກໍຖືເປັນວຽກງານໜຶ່ງທີ່ສຳຄັນເຊັ່ນດຽວກັນ. ທັງນີ້ກໍເພື່ອບໍ່ໃຫ້ມີບັນຫາຫາງສຽງຢູ່ໃນສັງຄົມ ແລະ ແກ່ຍາວແຜນການຊົດເຊີຍ. ສະນັ້ນ ຂ້າພະເຈົ້າກໍຢາກຂໍສະເໜີກັບລັດຖະບານເນາະ ສືບຕໍ່ນຳພາພາກສ່ວນທີ່ກ່ຽວຂ້ອງ ແລະ ສູນກາງ ແລະ ທ້ອງຖິ່ນ ຕິດຕາມຊຸກຍູ້ຢ່າງໃກ້ຊິດກ່ຽວກັບແຜນການທົດແທນຄ່າເສຍຫາຍເນາະ ຢ່າງສົມເຫດສົມຜົນໃຫ້ສຳເລັດພາຍໃນ 24 ເດືອນ. ຂ້າພະເຈົ້າຄິດວ່າໂຄງການດັ່ງກ່າວນີ້ເນາະ ຍິ່ງສຳເລັດໄວ ຜົນກະທົບກໍຈະຍິ່ງໜ້ອຍລົງ. ພ້ອມທັງເອົາໃຈໃສ່ຕິດຕາມສ້າງແຜນວິທີແກ້ໄຂຕັ້ງແຕ່ຫົວທີ ໃນການບຸກເບີກໜ້າດິນ ເພື່ອສ້າງແລວເສັ້ນທາງລົດໄຟທີ່ພາໃຫ້ເປັນສາເຫດໃຫ້ດິນບາງຕອນຂອງປະຊາຊົນນັ້ນ ໂດຍສະເພາະແມ່ນດິນບໍ່ມີທາງເຂົ້າອອກ ແລະ ດິນທີ່ມີນ້ຳຖ້ວມຂັງ. ຂໍ້ສະເໜີທີສອງ, ພາຍຫຼັງທີ່ໄດ້ຮັບການຮັບຮອງທາງດ້ານຫຼັກການຂອງກອງປະຊຸມສະພາແຫ່ງຊາດໃນມື້ນີ້ແລ້ວ, ຂ້າພະເຈົ້າກໍສະເໜີໃຫ້ພາກສ່ວນທີ່ກ່ຽວຂ້ອງຄົ້ນຄວ້າຕີຄວາມໝາຍລຽບລຽງຄຳເວົ້າເນື້ອໃນຂອງຮ່າງສັນຍາສຳປະທານສະບັບພາສາລາວ ແລະ ສະບັບພາສາອັງກິດ. ຂ້າພະເຈົ້າເຫັນວ່າສະບັບພາສາລາວນັ້ນຍັງອ່ານເຂົ້າໃຈຍາກເນາະ ແລະ ເຫັນວ່າຫຼາຍບັນຫານັ້ນຍັງບໍ່ທັນຈະແຈ້ງເທົ່າທີ່ຄວນ ແລະ ຮັດກຸມຕາມຈຸດປະສົງ ແລະ ເນື້ອໃນຈິດໃຈຂອງສອງຜູ້ພັດທະນາສອງໂຄງການເນາະ ກໍຄືທັງສອງຝ່າຍໄດ້ຕົກລົງເຫັນດີແລ້ວຫຼືຍັງ. ໃນນີ້ເນາະ ຂ້າພະເຈົ້າກໍຢາກໃຫ້ເບິ່ງຄືນເນາະ ກ່ຽວກັບມາດຕາ 3.8.9 ເນາະ ພັນທະກ່ຽວກັບຜົນກະທົບຕໍ່ສິ່ງແວດລ້ອມ ແລະ ສັງຄົມ, ມາດຕາ 7.2 ການປ່ຽນແປງກົດໝາຍ, ມາດຕາ 10.1.2 ການຢືນຢັນຂອງລັດຖະບານແຫ່ງ ສປປ ລາວ ແລະ ມາດຕາອື່ນໆຂອງຮ່າງສັນຍາສຳປະທານ ເພື່ອຮັບປະກັນຜົນປະໂຫຍດຂອງປະຊາຊົນເນາະ, ລັດຖະບານ ແລະ ກໍຄືຜູ້ພັດທະນາໂຄງການ ແລະ ໃຫ້ຮີບຮ້ອນສຳເລັດ 29 ເອກະສານຊ້ອນທ້າຍ. ຂໍ້ທີສາມ ເພື່ອບໍ່ໃຫ້ໂຄງການດັ່ງກ່າວເປັນພຽງແຕ່ທາງຜ່ານຂົນສົ່ງສິນຄ້າຂອງປະເທດອື່ນກວມສັດສ່ວນທີ່ຫຼາຍເກີນໄປ, ຂ້າພະເຈົ້າສະເໜີໃຫ້ມີແຜນການສົ່ງເສີມການຜະລິດຢູ່ທ້ອງຖິ່ນ ຄຽງຄູ່ໄປກັບການກໍ່ສ້າງທາງລົດໄຟລາວ-ຫວຽດນາມແຕ່ຫົວທີໄປພ້ອມໆກັນເນາະ, ຊຶ່ງກໍໄດ້ກຳນົດຢູ່ໃນແຜນວຽກຈຸດສຸມທີ 2 ເນາະ, ປັບປຸງວຽກງານການຄ້ຳປະກັນສະບຽງອາຫານ ແລະ ໂພຊະນາການໃຫ້ທົ່ວເຖິງເນາະ ແລະ ກໍຈະໄດ້ກຳນົດເນາະ ຢູ່ໃນມະຕິຂອງກອງປະຊຸມສະພາແຫ່ງຊາດເນາະ ຄັ້ງປະຖົມມະເລີກ ວ່າດ້ວຍການຮັບຮອງ ແລະ ການຈັດຕັ້ງແຜນພັດທະນາເສດຖະກິດສັງຄົມແຫ່ງຊາດເທື່ອທີ 9 ແລະ ທິດທາງແຜນການ 5 ປີ ຄັ້ງທີ 10 ທີ່ໄດ້ຮັບຮອງໃນມື້ວານນີ້ເນາະ ເພື່ອສາມາດຕອບສະໜອງຄວາມຮຽກຮ້ອງຕ້ອງການຂອງຕະຫຼາດສາກົນເນາະ, ຜູ້ປະກອບການຂອງທ້ອງຖິ່ນກໍສາມາດເຂົ້າເຖິງທາງລົດໄຟເນາະ ແລະ ເຮັດໃຫ້ຕົ້ນທຶນລາຄາສິນຄ້າຕ່ຳ ແລະ ສາມາດແຂ່ງຂັນກັບສາກົນໄດ້. ຂ້າພະເຈົ້າຢາກປະກອບຄຳເຫັນອັນທີໜຶ່ງ ກໍຄືທາງດ້ານແຮງງານ. ຢູ່ໃນຂໍ້ 6.1 ໄດ້ລະບຸໄວ້ວ່າ ການກຳນົດໃຊ້ແຮງງານລາວແມ່ນພາຍໃຕ້ເງື່ອນໄຂຄຸນວຸດທິ, ຄວາມຊຳນານງານ, ຄ່າຕອບແທນ ແລະ ຄວາມສາມາດອັນດຽວກັນ ຫຼື ເທົ່າທຽມກັບການຈ້າງງານແຮງງານບຸກຄົນຕ່າງປະເທດ ແລະ ຢູ່ໃນຂໍ້ 6.3.1 ກໍໄດ້ລະບຸໄວ້ວ່າ ໃນຊ່ວງອາຍຸສຳປະທານ, ລັດຖະບານແຫ່ງ ສປປ ລາວ ຕ້ອງຍົກເວັ້ນການຈຳກັດຈຳນວນ ແລະ ໂຄຕາໃນການວ່າຈ້າງແຮງງານຕ່າງປະເທດ ຫຼື ອັດຕາການວ່າຈ້າງພົນລະເມືອງລາວ ແລະ ຕ່າງປະເທດ. ໃນການລະບຸດັ່ງກ່າວນີ້, ທັດສະນະຂ້າພະເຈົ້າກໍຢາກສະເໜີວ່າ ຢູ່ໃນຮ່າງສັນຍາຂອງພວກເຮົາ ຄວນກຳນົດສັດສ່ວນຂອງແຮງງານລາວຈະໄດ້ບໍ່? ສັດສ່ວນຂອງແຮງງານທາງດ້ານ ແຮງງານທາງດ້ານກຳມະກອນ, ແຮງງານທາງດ້ານໄລຍະການດຳເນີນງານ ແລະ ກໍແຮງງານໃນການບໍລິຫານຈັດການ. ເນື່ອງຈາກວ່າ ຄືພວກເຮົາຮູ້ສະພາບຄວາມເປັນຈິງ, ແຮງງານຂອງລາວເຮົາ ຖ້າອີງໃສ່ວຸດທິຄວາມສາມາດ ແມ່ນກະຕ່ຳ ຖ້າທຽບໃສ່ແຮງງານຕ່າງປະເທດ. ດັ່ງນັ້ນແລ້ວ ຖ້າເຮົາກຳນົດເປັນສັດສ່ວນຢູ່ໃນນີ້ ກໍມັນຈະເປັນການທີ່ດີ ເພື່ອວ່າຢູ່ໃນຮ່າງສັນຍາຫັ້ນ ຜູ້ມີສິດສຳປະທານກໍໄດ້ຂຽນ ໄດ້ຢູ່ໃນນີ້ວ່າ ມີການກຳນົດແຜນຝຶກອົບຮົມ ແລະ ຖ່າຍທອດທາງດ້ານເທັກໂນໂລຊີ. ສະນັ້ນແຫຼະ ຢາກຮຽກຮ້ອງເປັນການກຳນົດສັດສ່ວນ, ໂດຍສະເພາະແມ່ນຜູ້ບໍລິຫານຈັດການ ຢາກໃຫ້ມີການເພີ່ມຂຶ້ນຕາມໄລຍະເວລາຂອງການສຳປະທານ. ທີສອງ ແມ່ນເຫັນດີເປັນເອກະພາບ ແລະ ສະໜັບສະໜູນຕໍ່ການປະກອບຄຳເຫັນຂອງ ສສຊ ທ່ານອື່ນ ກ່ຽວກັບການຊົດເຊີຍຜົນກະທົບ ເນື່ອງຈາກວ່າ ຄືພວກເຮົາຮູ້ ແລະ ໄລຍະຜ່ານມາຫຼາຍໂຄງການກໍໄດ້ມີການແກ່ຍາວໃນການຊົດເຊີຍຄ່າເສຍຫາຍ, ຕົວຢ່າງຄືທາງລົດໄຟລາວ-ຈີນ ມາຮອດປັດຈຸບັນນີ້ກໍຍັງບໍ່ທັນສຳເລັດ. ສະນັ້ນແລ້ວ ຈິດໃຈຢາກສະເໜີໃຫ້ກຳນົດເວລາໃນການຊົດເຊີຍ ພ້ອມກັບກຳນົດມາດຕະການແກ້ໄຂໃນການແກ່ຍາວເວລາຊົດເຊີຍເຂົ້າໃນຮ່າງສັນຍາ. ອັນນີ້ແມ່ນເປັນການສະເໜີອັນທີສອງ. ກໍສຸດທ້າຍກໍຢາກສະເໜີຕໍ່ພາກສ່ວນກ່ຽວຂ້ອງຫັ້ນເອົາໃຈໃສ່ຕື່ມໃນຮ່າງສັນຍາຫັ້ນ, ມາອ່ານເບິ່ງແລ້ວກໍເຫັນວ່າບາງອັນກໍຍັງບໍ່ທັນຈະແຈ້ງຮັດກຸມ. ສະນັ້ນແລ້ວ ເພື່ອໃຫ້ຮັບປະກັນບໍ່ໃຫ້ມີຊ່ອງວ່າງ ເຊິ່ງວ່າຈະເປັນການກໍ່ຄວາມເສຍຫາຍແກ່ປະຊາຊົນ ແລະ ປະເທດຊາດ, ໃຫ້ເອົາໃຈໃສ່ຕື່ມບັນຫານີ້. ເສັ້ນທາງລົດໄຟລາວ-ຫວຽດນາມ ໂດຍສະເພາະຊ່ວງ 1A ແຕ່ທ່າແຂກຫາມູຢາ. ໂດຍພື້ນຖານແລ້ວ ຂ້າພະເຈົ້າເຫັນດີຕໍ່ເນື້ອໃນລາຍງານຂອງທ່ານຮອງນາຍົກ ແລະ ມີຄວາມເອກະພາບສູງຕໍ່ບົດຄຳເຫັນຂອງຄະນະປະຈຳສະພາແຫ່ງຊາດ ແລະ ຄຳເຈາະຈີມຂອງປະທານກອງປະຊຸມຕໍ່ກັບໂຄງການລົງທຶນ ແລະ ການປະກອບຄຳຄິດຄຳເຫັນຂອງບັນດາສະມາຊິກສະພາແຫ່ງຊາດທີ່ໄດ້ປະກອບຄຳເຫັນໄປແລ້ວນັ້ນ. ຂ້າພະເຈົ້າເອງກໍແມ່ນຄົນແຂວງຄຳມ່ວນແຫຼະເນາະ ແຕ່ກຳເນີດ ແລ້ວກໍເຕີບໃຫຍ່ດຳລົງຊີວິດຢູ່ຄຳມ່ວນຕະຫຼອດມາ ແລ້ວກໍມີຄວາມຮັບຮູ້ເຂົ້າໃຈດີຕໍ່ກັບພູມິສາດຢູ່ແຂວງຂອງຕົນເອງ ແລ້ວກໍມີຄວາມພູມໃຈທີ່ສຸດທີ່ປະເທດເຮົາຈະໄດ້ຮັບການພັດທະນາເສັ້ນທາງລົດໄຟ ຊື່ອມຈອດແຕ່ທ່າເຮືອນ້ຳເລິກ ແຕ່ລາວເຮົາໄປຫາທ່າເຮືອນ້ຳເລິກຫວຸງອາງນີ້ເນາະ ຊຶ່ງຈະເຮັດໃຫ້ປະເທດເຮົາໄດ້ຮັບຜົນປະໂຫຍດສູງໃນການພັດທະນາເສດຖະກິດສັງຄົມ. ຖ້າໂຄງການໄດ້ຮັບການບໍລິການ ຈະເຮັດໃຫ້ລະບົບໂລຈິສຕິກຂອງປະເທດເຮົາໄດ້ມີປະສິດທິພາບ, ປະສິດທິຜົນສູງຂຶ້ນຫຼາຍເນາະ. ຂ້າພະເຈົ້າເຫັນວ່າການຂົນສົ່ງສິນຄ້າທີ່ຜະລິດຢູ່ສະເພາະພາຍໃນແຂວງຄຳມ່ວນ ຈາກກຸ່ມເກືອກາລີ, ຊີມັງ, ໂລຫະ, ອະໂລຫະ ແລະກະສິນຄ້າກະສິກຳ ຊຶ່ງບໍ່ແມ່ນສິນຄ້າຜ່ານຈາກໄທໄປຫວຽດນາມ, ຫວຽດນາມໄປໄທ ກໍເຫັນວ່າປະລິມານສິນຄ້າຢູ່ແຂວງຄຳມ່ວນພວກເຮົານີ້ ໃນປັດຈຸບັນນີ້ກໍມີຫຼາຍກວ່າ 6 ລ້ານໂຕນຕໍ່ປີແລ້ວເນາະ ແລະໃນອະນາຄົດມໍ່ໆນີ້ ຂ້າພະເຈົ້າຄິດວ່າອາດຈະບັນລຸຮອດ 10 ລ້ານໂຕນເນາະ. ສະນັ້ນໂຄງການນີ້ກໍເປັນໂຄງການທີ່ເປັນການຮັບຮອງໄດ້ເປັນຢ່າງດີ. ແຕ່ໃນທັດສະນະຂ້າພະເຈົ້ານີ້ ເພື່ອຮັບຮອງແບບສົມບູນແບບຂຶ້ນນີ້ ຊ່ວງ 1B ນີ້ ເຊື່ອມຕໍ່ຈາກໝູ່ຢາໄປຫວຸງອາງນີ້ ກໍຄວນໄດ້ມີການພິຈາລະນາກໍ່ສ້າງຄຽງຄູ່ກັນໄປເນາະ ເພາະວ່າການບໍລິການສິນຄ້ານີ້ ມັນກໍຈຸດເປົ້າໝາຍກໍແມ່ນທ່າເຮືອນ້ຳເລິກຫວຸງອາງມັນເປັນຫຼັກ. ການມີຄຳເຫັນຂ້າພະເຈົ້າຢາກຂໍລົງເລິກຢູ່ສາມຈຸດດັ່ງນີ້. ອັນທີໜຶ່ງ ຕໍ່ກັບທາງດ້ານເຕັກນິກໃນການກຳນົດແລວທາງ ໂດຍພື້ນຖານແມ່ນແລວທາງລົດໄຟຊ່ວງ 1A ນີ້ຍັງເປັນເສັ້ນທາງຄູ່ຂະໜານກັບທາງເລກທີ 12 ເປັນເສັ້ນທາງຫຼວງແຫ່ງຊາດຢູ່ເນາະ. ແຕ່ສັງເກດເຫັນແລວທາງຈຸດໂຄ້ງຢູ່ຕາມທາງມັນຢາກຄ່ອນຂ້າງວ່າຫຼາຍເກີນໄປໂພດ. ໂດຍສະເພາະຈຸດໂຄ້ງຢູ່ເຂດເມືອງມະຫາໄຊ ຍົມມະລາດນີ້ ຂ້າພະເຈົ້າເຫັນວ່າ ເບິ່ງຕາມອອກແບບເບື້ອງຕົ້ນ ເຫັນວ່າການອອກແບບອາດຈະຫຼີກລ່ຽງການຂຸດເຈາະຜ່ານພູຫີນປູນນີ້ຫຼາຍເກີນໄປເນາະ. ຄັນວ່າເບິ່ງໃນອະນາຄົດນີ້ ການຮອງຮັບ ເພື່ອຮອງຮັບໃນການພັດທະນາທາງດ້ານເທັກໂນໂລຊີນີ້ ຂ້າພະເຈົ້າຄິດວ່າຄວນອອກແບບເປັນທາງຊື່ໆໃຫ້ຫຼາຍຂຶ້ນ. ໂດຍສະເພາະຢູ່ໃນແບບເຕັກນິກ ຂໍ້ມູນເຕັກນິກນີ້ ຢູ່ໄດ້ລະບຸວ່າໂຄ້ງທາງຮາບຂອງແລວທາງຢູ່ໃນລະດັບ 1,200 ແມັດ ຫຼືບາງຈຸດກໍມີແຕ່ 800 ແມັດນີ້ ອັນນີ້ຈະຮອງຮັບໄດ້ບໍ່ ໃນຄວາມໄວລົດທີ່ຈະຮອງຮັບຮອດ 150 ກິໂລແມັດ ຫຼືວ່າການຂົນສົ່ງສິນຄ້າ 80 ກິໂລແມັດຂຶ້ນໄປເນາະ ເພື່ອຮັບປະກັນຄວາມປອດໄພຫັ້ນນະເນາະ. ອັນນີ້ຂ້າພະເຈົ້າຄິດວ່າໃນອະນາຄົດເຮົາຄວນໄດ້ເບິ່ງບັນຫານີ້ຕື່ມ. ບັນຫາທີສອງນີ້ແມ່ນຜົນກະທົບຕໍ່ສັງຄົມ ແລະ ສິ່ງແວດລ້ອມນີ້ ໃນການເກັບກຳຂໍ້ມູນເບື້ອງຕົ້ນໃນຊ່ວງ 1A ໃນຊ່ວງ 140 ກິໂລແມັດນີ້ ຈະຜ່ານຢູ່ສີ່ເມືອງ ເນື້ອທີ່ຊົມໃຊ້ຕາມແລວລົດໄຟນີ້ປະມານ 1,628 ເຮັກຕາ ແລະ ໄດ້ຜ່ານ 48 ບ້ານ 2,210 ຄອບຄົວ ມີດິນທີ່ກະທົບທີ່ເປັນຂອງປະຊາຊົນຢູ່ 3,148 ຕອນ. ສ່ວນການກະທົບຈາກດິນສາມປະເພດປ່າແມ່ນຊິບໍ່ຫຼາຍເນາະ ອາດຈະໄປຢູ່ໃນຊ່ວງທີ່ຕິດພັນກັບເຂດຊາຍແດນພຸ້ນໜ້ອຍໜຶ່ງ. ສະນັ້ນ ຜ່ານການລົງເກັບກຳຂໍ້ມູນຂອງບັນດາຂະແໜງການຂັ້ນສູນກາງທ້ອງຖິ່ນ ຕໍ່ບັນຫາຜົນກະທົບສັງຄົມສິ່ງແວດລ້ອມໃນປີ 2022 ເຫັນວ່າປະຊາຊົນກໍສະເໜີອັນພົ້ນເດັ່ນແມ່ນເລື່ອງດິນການຜະລິດ, ດິນນາ, ດິນສວນ, ເຮືອນຢູ່ ທີ່ກະທົບໃນອັດຕາສ່ວນຫຼາຍຫັ້ນແຫຼະເນາະ. ຕົວຢ່າງດິນນາກະທົບເກືອບ 100 ສ່ວນ 100 ຫຼືວ່າກະທົບກັບເຮືອນ ຕ້ອງໄດ້ຍົກຍ້າຍເຮືອນ. ໃນບົດຮຽນຜ່ານມາພວກເຮົາກໍເຫັນແລ້ວ ການຊົດເຊີຍທີ່ພວກເຮົາຊົດເຊີຍແຕ່ເງິນຢ່າງດຽວຫັ້ນ ຈະເຮັດໃຫ້ການກະທົບໃນໄລຍະຕໍ່ໄປຂອງຊີວິດການເປັນຢູ່ຂອງພໍ່ແມ່ປະຊາຊົນ ເພາະວ່າພໍ່ແມ່ປະຊາຊົນຈະໃຊ້ເງິນທີ່ໄດ້ຮັບການຊົດເຊີຍຫັ້ນໄປໝົດ ແລ້ວກະດິນກະໝົດ ເຮືອນກະໝົດ ເງິນກະໝົດ ແລະ ສຸດທ້າຍກະທຸກຄືນ. ອັນນີ້ປະຊາຊົນເຂົາເຈົ້າກະສະເໜີວ່າ ຖ້າວ່າກະທົບດິນນາ 100 ສ່ວນ 100 ຫຼືວ່າ 70-80 ສ່ວນ 100 ຂຶ້ນໄປ ຈະຂໍໃຫ້ພວກເຮົາໄດ້ພິຈາລະນາເບິ່ງໂອກາດໃນການທົດແທນເປັນດິນຄືນ ດິນນາຄືນໃຫ້ເຂົາເຈົ້າຄືນ ຫຼືວ່າເຮືອນກໍເຊັ່ນກັນເນາະ. ອັນນີ້ເປັນອັນໜຶ່ງທີ່ປະຊາຊົນໄດ້ສະເໜີ. ແລະ ໃນກາງປີ 2025 ຜ່ານມານີ້ ກໍທາງຄະນະປະຈຳສະພາປະຊາຊົນແຂວງຄຳມ່ວນ ກໍໄດ້ອອກມະຕິເລກທີ 111 ລົງວັນທີ 22 ເມສາ 2025 ແລ້ວກໍເຈົ້າແຂວງກໍໄດ້ອອກຂໍ້ຕົກລົງທີ 745 ລົງທີ 6 ເດືອນ 5 2025 ວ່າດ້ວຍການນຳໃຊ້ນະໂຍບາຍວ່າດ້ວຍການທົດແທນຄ່າເສຍຫາຍໃຫ້ແກ່ເນື້ອທີ່ສິ່ງປຸກສ້າງ ແລະ ຜົນປູກຂອງປະຊາຊົນ. ການກຳນົດອັດຕາໂຕນີ້ກໍພວກເຮົາກໍ ກີ້ນີ້ກໍທາງທ່ານ ສສ ທ່ານໜຶ່ງກໍໄດ້ມີຄຳເຫັນໄປແລ້ວ ເພິ່ນກໍເປັນຫ່ວງເປັນໃຍເນາະ ເລື່ອງອັດຕາການຊົດເຊີຍ. ແຕ່ແຂວງກະ ພວກເຮົາກະຄົ້ນຄວ້າພາວະວິໄສ ໃນການຄົ້ນຄວ້າກ່ຽວກັບອັດຕານີ້ ໂດຍທຽບຖານໄດ້ທາງດ້ານຫຼັກການການປະຕິບັດນະໂຍບາຍຊົດເຊີຍຂອງລັດ ຈະບໍ່ແມ່ນການຊົດເຊີຍຕາມລາຄາທ້ອງຕະຫຼາດເນາະ. ກະມີການເພີ່ມຂຶ້ນລະດັບ 30-40% ແລ້ວກະທຽບໃສ່ການຊົດເຊີຍຈາກໂຄງການເກືອກາລີຫຍັງຕ່າງໆຫັ້ນ ກະເຫັນວ່າໂຄງການນີ້ກະຈະມີການເພີ່ມຂຶ້ນ ກະເນື່ອງຈາກວ່າອັດຕາການເໜັງຕີງຂອງເສດຖະກິດພາຍໃນພວກເຮົາກະມີລັກສະນະເໜັງຕີງຂຶ້ນຫຼາຍເນາະ. ອັນນີ້ກະໄດ້ມີການຄົ້ນຄວ້າແນວຫັ້ນແລ້ວ ແຕ່ມາເບິ່ງແລ້ວໂຄງການນີ້ມັນຈະມີໂຄງການເຊື່ອມສານຕໍ່ໄປ ຈະມີເຊື່ອມສານຈາກນະຄອນຫຼວງວຽງຈັນລົງໄປໃສ່ທ່າແຂກ ກະຊິຜ່ານນະຄອນຫຼວງ ຜ່ານແຂວງບໍລິຄຳໄຊ ແຂວງຄຳມ່ວນ. ຖ້າຫາກວ່າເພື່ອຄວາມເປັນເອກະພາບນີ້ ຂ້າພະເຈົ້າຄິດວ່າ ນິຕິກຳໃນການຮອງຮັບໃນການຊົດເຊີຍຜົນກະທົບນີ້ ອາດຈະຍົກຂຶ້ນມາໃນລະດັບຂັ້ນສູນກາງ ເປັນນິຕິກຳຂັ້ນສູນກາງໄດ້ບໍ່ ຫຼືວ່າຊິເອົາຂອງທ້ອງຖິ່ນຂອງແຕ່ລະແຂວງ ຂອງທ້ອງຖິ່ນແຕ່ລະແຂວງ ມັນກະອີງໃສ່ຈຸດພິເສດຂອງແຕ່ລະແຂວງ ກະມີຄວາມແຕກຕ່າງກັນເນາະ. ເພາະວ່າຢູ່ໃນ 10 ເມືອງຂອງແຂວງຄຳມ່ວນ ພວກເຮົາກະໄດ້ແບ່ງອອກເປັນສາມເຂດ ສາມເຂດທີ່ມີຄຸນຄ່າທາງດ້ານການແກ້ໄຂ ໜຶ່ງ ອັດຕາ ຕົວຢ່າງອັດຕາການທົດແທນເນື້ອທີ່ດິນບໍ ໃນແຕ່ລະເຂດ ມັນກະ ແຕ່ລະເມືອງມັນກະຕ່າງກັນ. ບັນຫາທີສາມນີ້ກ່ຽວກັບການພັດທະນາບຸກຄະລາກອນ, ການຄຸ້ມຄອງໄລຍະຍາວ ລວມທັງແຮງງານ ເພື່ອຮັບປະກັນຜົນປະໂຫຍດຂອງຊາດ ກໍຄືຂອງປະຊາຊົນ. ພວກເຮົາກໍຮັບຮູ້ວ່າຜູ້ພັດທະນາ ແລະ ຜູ້ຄຸ້ມຄອງນຳໃຊ້ໃນໄລຍະຍາວ ກໍແມ່ນຜູ້ປະກອບການທີ່ເປັນຄົນລາວ. ເພື່ອເຮັດແນວໃດເພື່ອໃຫ້ໂຄງການນີ້ຫັ້ນໄດ້ເກີດແທ້ເນາະ, ເກີດຂຶ້ນແທ້ ແລ້ວກະມີປະສິດທິຜົນ. ເພາະວ່າຄັນຖ້າເຮົາຄິດກັບກັນ, ຄັນໂຄງການນີ້ບໍ່ເກີດ ມັນກະຊິອັບປະໂຫຍດ, ເປັນການຖ່ວງດຶງຄວາມຈະເລີນ, ຄວາມການພັດທະນາຂອງບ້ານເຮົາໃນຫຼາຍມິຕິເນາະ, ລວມທັງການຮ່ວມມືກັບລາວຫວຽດພ້ອມ. ເພາະວ່າໂຄງການນີ້ເປົ້າໝາຍລະແມ່ນສົ່ງເສີມຫຼາຍດ້ານເນາະ, ລວມທັງຍຸດທະສາດແລນລັອກແລນລິງຂອງເຮົາ ແລະກະນຳໃຊ້ທ່າເຮືອວຸງອານຢ່າງມີປະສິດທິຜົນ. ແຫຼ່ງທຶນຈະມາໃຊ້ນີ້ ລັດຖະບານຄວນຈະກຳນົດໃຫ້ມັນດີຫັ້ນແຫຼະ ວ່າເຮົາຈະຄ້ຳປະກັນແນວໃດ, ແຫຼ່ງທຶນມາແຕ່ໃສ. ຄັນກໍລະນີທີ່ໃຊ້ໜີ້ບໍ່ໄດ້ ລັດຖະບານຈະຮັບຜິດຊອບຫຍັງແດ່? ອັນນີ້ແມ່ນຈະຕ້ອງໄດ້ລົງເລິກ ໂດຍອາໄສບົດຮຽນຂອງຫຼາຍໂຄງການທີ່ພວກເຮົາໄດ້ມີຜົນເສຍຫາຍຜ່ານມາຫຼາຍອັນເນາະ ແລະກະຊິເປັນພາລະໃຫ້ລັດຖະບານຕື່ມເນາະ. ແລະອັນທີ່ຈະໃຊ້ແທນນີ້ເນາະ, ໃຊ້ແທນແຫຼ່ງທຶນນີ້ ເວລາໂຄງການປະຕິບັດແລ້ວກໍຕາມເນາະ, ລະບົບການດຳເນີນທຸລະກິດແມ່ນພວກເຮົາຕາມກົດໝາຍ ພວກເຮົາລະບົບເກັບເປັນເງິນກີບ ແລະຈະຕ້ອງໄດ້ມາປ່ຽນເປັນເງິນຕາເພື່ອເອົາໄປໃຊ້ແທນຄືນ. ເຊິ່ງລະບົບເງິນຕາພວກເຮົາກະ ມັນກະບໍ່ແມ່ນແຕ່ໂຄງການນີ້ໂຄງການດຽວ, ກະມີໂຄງການອື່ນໆອີກເນາະ ທີ່ຈະຕ້ອງການເງິນຕາໄປໃຊ້ແທນຄືນ. ເຊິ່ງເງິນຕາທີ່ລັດຖະບານເຮົາຫາໄດ້ຢູ່ໃນລະບົບນີ້ ມັນຈະພຽງພໍບໍ່ແນວໃດ? ຫຼືເຮົາຈະຄວນຄົ້ນຄວ້າແນວໃດຕໍ່ກັບກົນໄກເງິນຕານີ້ ເພື່ອບໍ່ໃຫ້ກັບໄປເປັນສະພາບຝືດເຄືອງເງິນຕາ ຫຼືວ່າເງິນຕາຂາດແຄນ ຄືປະເທດເຮົາໄດ້ພົບຜ່ານມາເນາະ. ອັນນັ້ນຂ້າພະເຈົ້າຂໍຝາກຈຸດໜຶ່ງ. ຈຸດທີສອງນີ້ ຂ້າພະເຈົ້າຢາກສະເໜີເອົາໂຄງການລົດໄຟລາວຈີນນີ້ ຫຼືວ່າໂຄງການອື່ນໆນີ້ເປັນຕົວແບບເນາະ, ເປັນຕົວແບບແທ້ໆ ເພາະວ່າໂຄງການຕົວນີ້ບໍ່ແມ່ນໂຄງການທຳອິດຂອງໂຄງການລົດໄຟ, ມັນເປັນໂຄງການທີສອງ ແລະກະຈະເປັນໂຄງການທີສອງທີ່ເປັນຄົນລາວເຮົາເປັນເຈົ້າຂອງ. ແຕ່ວ່າບົດຮຽນຂອງລົດໄຟລາວຈີນນີ້ ພວກເຮົາຄືບັນດາທ່ານສະມາຊິກສະພາແຫ່ງຊາດໄດ້ເວົ້າໄປຫັ້ນແຫຼະ, ຍັງມີຫຼາຍອັນທີ່ຍັງແກ້ໄຂບໍ່ຕົກເນາະ. ສະນັ້ນຈຳເປັນຕ້ອງໄດ້ມີການປະເມີນລົດໄຟລາວຈີນ ແລະເອົາຈຸດທີ່ຍັງຄົງຄ້າງຫັ້ນມາເປັນຕົວຢ່າງໃນການແກ້ໄຂ. ຢ່າງເຊັ່ນ ບັນຫາທີ່ດິນ, ບັນຫາທີ່ດິນ ບັນດາທ່ານກໍໄດ້ມີຄຳເຫັນແລ້ວວ່າ ມັນບໍ່ແມ່ນເລື່ອງງ່າຍເນາະ, ເຖິງວ່າຈະມີການກຳນົດລາຄາຊົດເຊີຍ ແຕ່ວິທີປະຕິບັດກັບກົນໄກປະຕິບັດ ລາຄາຫົວໜ່ວຍກໍຍັງບໍ່ໄດ້ມີ ສາມາດແກ້ໄຂໄດ້ງ່າຍໆ, ຍັງເປັນບັນຫາຄົງຄ້າງຢູ່ເນາະ. ບັນຫາແຮງງານ, ບັນຫາຕາຂ່າຍໄຟຟ້າເນາະ, ລາຄາໄຟຟ້າ, ບັນຫາອາກອນ, ບັນຫາປະກັນໄພສິ່ງແວດລ້ອມ ແລະອື່ນໆ ນີ້ລ້ວນແຕ່ຕ້ອງໄດ້ມີການປະເມີນກັນວ່າ ມັນມີຫຍັງຈະຕ້ອງໄດ້ມີການເອົາບົດຮຽນທີ່ດີຂອງຕົວນັ້ນ ແລະວິທີແກ້ໄຂມາແກ້ເນາະ. ອັນນີ້ຂ້າພະເຈົ້າຢາກສະເໜີເອົາໂຄງການນີ້ເປັນແບບຢ່າງ ຍ້ອນວ່າພວກເຮົາລັດຖະບານບໍ່ແມ່ນ ພວກເຮົາບໍ່ມີຄວາມຮັບຜິດຊອບຕໍ່ໂຄງການນີ້, ພວກເຮົາຕ້ອງໄດ້ແບ່ງໜ້າທີ່ກັນໃຫ້ລະອຽດວ່າ ລັດຖະບານຈະເຮັດຫຍັງແດ່, ຜູ້ລົງທຶນຈະເຮັດຫຍັງແດ່ ໃຫ້ມັນລະອຽດ ເພື່ອຈະໄດ້ມີການກຳນົດກັນໃຫ້ຊັດເຈນ, ບໍ່ວ່າຈະເປັນງົບປະມານ, ບໍ່ວ່າຈະເປັນພະນັກງານ ຫຼືອື່ນໆເນາະ, ທ້ອງຖິ່ນສູນກາງແນວໃດ. ອັນນີ້ຂ້າພະເຈົ້າຢາກໃຫ້ມີການປະເມີນໂຄງການຕົວນັ້ນ ແລະກໍເອົາມາທຽບໃສ່ຕົວນີ້ຢ່າງຊັດເຈນກ່ອນເນາະ. ອັນທີສາມ ຂ້າພະເຈົ້າຢາກ ເບິ່ງຄືນກ່ຽວກັບຜົນປະໂຫຍດຂອງລັດຖະບານ ຫຼື ປະເທດເຮົາຊິໄດ້ຮັບແນວໃດເນາະ. ຄືຢ່າງເຊັ່ນວ່າ ການຢູ່ໃນຊ່ວງກໍ່ສ້າງນີ້ ເຮົາຊິໃຫ້ນະໂຍບາຍຫຍັງເນາະ ນະໂຍບາຍຫຍັງ ແລະ ນະໂຍບາຍໂຕນີ້ຫັ້ນ ເພາະວ່າມັນຕ້ອງ ໃນສຶກສາຢູ່ໃນຮ່າງສັນຍານີ້ລະແມ່ນເປັນການຍົກເວັ້ນກົດໝາຍ ມັນເປັນມູນຄ່າເທົ່າໃດເນາະ ລັດຖະບານຈະສະໜັບສະໜູນນະໂຍບາຍໂຕນີ້ເປັນມູນຄ່າເທົ່າໃດ ຍົກເວັ້ນໂຕນີ້ ຕ້ອງຂຽນອອກມາໃຫ້ມັນຊັດເຈນວ່າ ມັນເປັນປະເພດພັນທະໂຕນີ້ ຫຼືວ່າຄ່າຊັບພະຍາກອນທຳມະຊາດ ມີຫຍັງເທົ່າໃດເນາະ ແລ້ວກະອາກອນແຕ່ລະປະເພດເທົ່າໃດເນາະ ຕ້ອງຂຽນໃຫ້ມັນຊັດເຈນ. ຂ້າພະເຈົ້າຄິດວ່າເພື່ອໃຫ້ຮູ້ວ່າລັດຖະບານນະໂຍບາຍທາງດ້ານນີ້ເປັນເງິນເທົ່ານີ້ເນາະ ໃນໄລຍະກໍ່ສ້າງ ລວມທັງໄລຍະ COD ແນວໃດເນາະ ແລ້ວກະໂຄງການນີ້ຫັ້ນ ລັດຖະບານຄວນເຂົ້າໄປຖືຫຸ້ນບໍ່? ເພາະຢູ່ໃນເອກະສານນີ້ບໍ່ໄດ້ກຳນົດເລີຍວ່າລັດຖະບານຄວນເຂົ້າຖືຫຸ້ນບໍ່? ຄືລົດໄຟລາວຈີນນີ້ ພວກເຮົາ ລັດຖະບານຕາງໜ້າໂດຍລົດໄຟແຫ່ງຊາດເຂົ້າໄປຖື 30% ແລະ ປະກອບທຶນເປັນສອງອັນເນາະ ອັນໜຶ່ງກະຫຸ້ນ ປະກອບທຶນເປັນຫຸ້ນ ແລ້ວກະປະກອບທຶນເປັນການກູ້ຢືມລວມ. ອັນນີ້ກະເປັນປະເດັນໜຶ່ງທີ່ຂ້າພະເຈົ້າຄິດວ່າເປັນໂຄງການໃຫຍ່ທີ່ເປັນລັກສະນະຍຸດທະສາດ ລັດຖະບານຄວນຈະຕ້ອງໄດ້ພິຈາລະນາເຂົ້າໄປຖືຫຸ້ນ ບໍ່ວ່າຈະເປັນຫຸ້ນໃນລັກສະນະການປະກອບເປັນຄ່າຊັບພະຍາກອນບໍ ຄ່າອາກອນຕ່າງໆ ໂດຍທີ່ບໍ່ປະກອບທຶນ ມັນຈຳນວນເທົ່າໃດ ຫຼື ປະກອບເປັນທຶນ ກະຄວນພິຈາລະນາກັນຕື່ມເນາະ ເພື່ອຮັກສາຜົນປະໂຫຍດສູງສຸດຂອງລັດຖະບານໃຫ້ດີທີ່ສຸດນັ້ນແຫຼະເນາະ. ສະນັ້ນແຫຼະ ອີກອັນໜຶ່ງເນາະ ໂຄງການ ບໍ່ວ່າຈະເປັນໂຄງການທ່າເຮືອຫວຸງອານເອງກໍຕາມ ໂຄງການລົດໄຟລາວຈີນເອງກໍຕາມ ມັນມີທຸລະກິດປິ່ນອ້ອມຕ່າງໆເນາະ ຕື່ມອີກຢູ່ໃນໂຄງການແບບນີ້ ເພາະວ່າອາໄສແຕ່ລຳພັງແຕ່ໂຄງການລົດໄຟ ຫຼື ອັນໃດກໍ ມັນຈະສ້າງຜົນປະໂຫຍດບໍ່ຫຼາຍ. ແລະ ໂຄງການປິ່ນອ້ອມທັງຫຼາຍນີ້ ພວກເຮົາຈະຕ້ອງໄດ້ພິຈາລະນານຳກັນວ່າຈະສົ່ງເສີມໂຕໃດ ເພື່ອໃຫ້ມັນເກີດຜົນປະໂຫຍດກັບປະຊາຊົນ ແລະ ກັບປະເທດຊາດເນາະ. ຂ້າພະເຈົ້າຂໍມີຄຳຄິດຄຳເຫັນ ເພື່ອເປັນການແລກປ່ຽນ ເພື່ອເຮັດໃຫ້ໂຄງການດັ່ງກ່າວນີ້ໄດ້ດຳເນີນໄປຢ່າງລາບລື່ນ ແລະ ມີປະສິດທິພາບ ປະສິດທິຜົນ ໃຫ້ທຸກຝ່າຍໄດ້ມີຜົນປະໂຫຍດ, ໂດຍສະເພາະແມ່ນຜູ້ລົງທຶນ, ລັດຖະບານ ແລະ ປະຊາຊົນທີ່ຖືກຜົນກະທົບຫັ້ນ ໄດ້ມີຜົນປະໂຫຍດຮ່ວມກັນ, ມີການພັດທະນາຮ່ວມກັນ. ສະນັ້ນແລ້ວ ຂ້າພະເຈົ້າຂໍເປັນເອກະພາບໃນຄຳເຫັນຂອງບັນດາສະມາຊິກສະພາແຫ່ງຊາດທີ່ໄດ້ອອກໄປຫັ້ນ ກ່ຽວກັບການຊົດເຊີຍເນາະ ການຊົດເຊີຍຕໍ່ປະຊາຊົນທີ່ໄດ້ຮັບຜົນກະທົບຕໍ່ໂຄງການນັ້ນ ເພື່ອເຮັດໃຫ້ການຊົດເຊີຍນັ້ນໄດ້ຮັບການຈັດຕັ້ງປະຕິບັດຢ່າງລົງລຽນນັ້ນ ຂ້າພະເຈົ້າຄິດວ່າຂໍສະເໜີໃຫ້ລັດຖະບານນີ້ເຮັດບົດວິພາກ ບົດວິເຄາະຜົນກະທົບສັງຄົມ ສິ່ງແວດລ້ອມຢ່າງລະອຽດ. ຢູ່ນີ້ເພິ່ນກໍໄດ້ສະເໜີໄປແລ້ວກໍມີ, ແຕ່ວ່າຂ້າພະເຈົ້າຢາກໃຫ້ຈຳແນກວ່າ ດິນທີ່ຖືກຜົນກະທົບ ດິນກະສິກຳເທົ່າໃດ, ດິນປູກສ້າງເທົ່າໃດ, ຄົວເຮືອນທີ່ຖືກຜົນກະທົບ, ໝູ່ບ້ານຖືກຜົນກະທົບ, ໄດ້ຍົກຍ້າຍໝູ່ບ້ານເທົ່າໃດ, ເພາະວ່າເຮົາຈະຊິໄດ້ຄິດໄລ່ເປັນຕົວເລກທາງດ້ານເສດຖະກິດໄດ້ ບັນດາທ່ານ. ເພາະວ່າຄັນເຮົາເຫັນຜົນກະທົບດັ່ງກ່າວນີ້ແລ້ວ ພວກເຮົາຈະມາຫຼຸດຜ່ອນຜົນກະທົບນີ້ລົງນະ, ມັນກໍຕ້ອງມີຕົວເລກຄັກແນ່ຕໍ່ປະຊາຊົນທີ່ຖືກຜົນກະທົບຫັ້ນເນາະ. ຜົນກະທົບຕໍ່ສັງຄົມ, ຮີດຄອງປະເພນີ, ໂຮງຮຽນ, ໂຮງໝໍ ໄດ້ຍົກຍ້າຍໄປແລ້ວ, ການເຂົ້າມາຫາການສຶກສານີ້ມັນສະດວກສະບາຍແນວໃດ? ແລະ ອີກອັນໜຶ່ງ ຢາກໃຫ້ມີມາດຕະການຢູ່ໃນບົດວິເຄາະນີ້ໂລດ. ມາດຕະການແກ້ໄຂນີ້ຕ້ອງໄດ້ໃສ່ຢູ່ໃນສັນຍາຫັ້ນລະອຽດ. ພວກເຮົາມີບົດຮຽນແລ້ວຫຼາຍໂຄງການທີ່ຜ່ານມານີ້ ເຮົາຄວນຈະຖອດຖອນເອົາບົດຮຽນດັ່ງກ່າວ. ອັນທີ່ເປັນບັນຫາໃຫ້ສັງຄົມເຫັນປັດຈຸບັນ ພວກເຮົາເຫັນແລ້ວເດ້. ເຮົາຄວນຈະຍົກໂຕນັ້ນມາໃສ່ໃນສັນຍາໂລດວ່າເຮົາຊິປະຕິບັດແນວໃດ. ຕ້ອງໄດ້ເອົາມາລະບຸໃສ່ສັນຍາ ມາດຕະຖານແກ້ໄຂ, ມາດຕະການແກ້ໄຂຜົນກະທົບດັ່ງກ່າວຫັ້ນເນາະ, ຢາກໃຫ້ເອົາມາໃສ່ແທ້ໆ. ຂ້າພະເຈົ້າເຫັນ ຖ້າຫາກຈະເປັນເອກະສານຊ້ອນທ້າຍນີ້ ມັນຊິບໍ່ສັກສິດປານໃດ. ເອົາໃສ່ໃນສັນຍາແມ່ແບບ, ສັນຍາຕົ້ນແບບຫັ້ນໂລດ, ຕົ້ນສະບັບຫັ້ນໂລດເນາະ, ມາດຕະຖານແກ້ໄຂຕໍ່ຜົນກະທົບຫັ້ນ. ຕໍ່ມານີ້ ຂ້າພະເຈົ້າເຫັນວ່າ ໄລຍະສຳປະທານ 50 ປີ ກັບໄລຍະຄືນທຶນ 14 ປີນີ້ ທຳມະດາແລ້ວມັນຕ້ອງ ມັນສອດຄ່ອງ ມີອັນຕິດພັນກັນ ບັນດາທ່ານ. ເຮົາເຫັນວ່າໄລຍະຄືນທຶນນີ້ 14 ປີ ຫຼືວ່າຕົວຊີ້ວັດທາງໃດ RRR ນີ້ເນາະ ທາງດ້ານການເງິນນີ້ນະ ເຫັນວ່າມັນດີ. ຄັນຊັ້ນແລ້ວ ຄັນວ່າ ໄລຍະຂຶ້ນທຶນໄວນັ້ນ 14 ປີ, ໄລຍະສຳປະທານນີ້ຄວນຢູ່ໃນ 35 ປີຫາ 40 ປີສູງສຸດ ໃນໂຄງການໃຫຍ່ໂຕນີ້. ເຮົາເບິ່ງຫຼາຍບົດຮຽນຂອງຫຼາຍປະເທດອື່ນເນາະ. ນອກນັ້ນຫັ້ນ ຖ້າຫາກວ່າໄລຍະສຳປະທານນີ້ຍາວແນວນັ້ນ ເຮົາຄວນຈະມາດັດປັບເບິ່ງຄືນວ່າເລື່ອງໄລຍະຄືນທຶນນີ້ ເຮົາຄວນຈະຫຍັບອອກຈາກ 14 ເປັນ 25 ບໍ ຫຼື 20 ປີ. ອັນນີ້ມີຜົນຕິດພັນກັນອັນນີ້ ບັນດາທ່ານ. ຜູ້ລົງທຶນນີ້ຢາກໃຫ້ໄດ້ທຶນຄືນຫັ້ນນະ ສັ້ນ, ຢາກໃຫ້ໄດ້ທຶນຄືນສັ້ນນີ້ ຈະຕັດຄ່າໃຊ້ຈ່າຍ ຄ່າລົງທຶນໃຫ້ມັນນ້ອຍລົງ. ໝາຍຄວາມວ່າຄ່າບູລະນະສັງຄົມນີ້ ພັດທະນາສັງຄົມນີ້ ບາງເທື່ອເຂົາເຈົ້າຕັດອອກ. ພວກເຮົາຕ້ອງຈະແຈ້ງໂຕນີ້. ຄັນເພື່ອຕູດເວລາໄລຍະຄືນທຶນນີ້ຍາວອອກໄປ ໝາຍຄວາມວ່າເຮົາຕ້ອງເພີ່ມມູນຄ່າການບູລະນະຮັກສາສັງຄົມນີ້ໃຫ້ມັນຫຼາຍຂຶ້ນເນາະ ໃສ່ຕົ້ນສະບັບໂລດ. ແລະ ໂຄງການໃນໄລຍະໃໝ່ນີ້ ຫຼາຍປະເທດເຂົາເຈົ້າເຮັດເພື່ອບໍ່ໃຫ້ມີຫາງສຽງ ໃຫ້ມັນລາບລື່ນນີ້ນະ. ໝາຍຄວາມວ່າຄວາມຮັບຜິດຊອບຕໍ່ສັງຄົມ ເຂົາເຈົ້າເອີ້ນວ່າ CSR ເນາະ ເຂົາເຈົ້າມາບວກໃສ່ຕົ້ນທຶນເລີຍເດ້ ບັນດາທ່ານ. ບໍ່ແມ່ນວ່າໄດ້ກຳໄລແລ້ວຈັ່ງຮັບຜິດຊອບຕໍ່ສັງຄົມ, ບໍ່ແມ່ນ. ໃນໂຄງການລົງທຶນຂອງເອກະຊົນບໍ ຂອງລັດບໍ, ໂດຍສະເພາະແມ່ນຕິດພັນກັບຂະໜາດໃຫຍ່ກັບລັດນີ້ ເອົາການໃຊ້ຈ່າຍ CSR ມາໃສ່ເປັນຕົ້ນທຶນໂລດ. ໝາຍຄວາມວ່າເມື່ອໃດລົງມືປຶບ ສັງຄົມທີ່ຕິດພັນຢູ່ໄດ້ຮັບການພັດທະນາໄປຄູ່ກັນໄປໂລດ, ບໍ່ໃຫ້ມີຜົນກະທົບຫຍັງໝົດເນາະ. ຄັນຊັ້ນລະຂໍໃຫ້ລັດຖະບານພິຈາລະນາໂຕນີ້ຄືນ. ໃນແຜນແມ່ບົດເສັ້ນທາງລົດໄຟລາວຈີນ ແຕ່ນະຄອນຫຼວງໄປຫາທ່າເຮືອຫວຸງອາງນີ້ ໄດ້ແຍກເປັນສາມຊ່ວງເນາະ. ຊ່ວງທີໜຶ່ງເນາະ ຢູ່ໃນນີ້ເຫັນວ່າຊ່ວງທີ 1A ນີ້ເນາະ ລະຫວ່າງທ່າແຂກຄຳມ່ວນໄປຫາຊາຍແດນ ແລະ ຊ່ວງທີ 1B ຖືວ່າແຕ່ຊາຍແດນເນາະ ລາວຫວຽດນາມໄປຫາທ່າເຮືອຫວຸງອາງ ແລະ ຊ່ວງທີສອງນີ້ ແຕ່ນະຄອນຫຼວງໄປຫາທ່າແຂກແຂວງຄຳມ່ວນນີ້. ຊັ້ນພວກເຮົາເຮັດສາມຊ່ວງນີ້ ດຽວນີ້ພວກເຮົາໄປເວົ້າກັນເຮັດຊ່ວງທາງກາງຫັ້ນກ່ອນ ດຽວນີ້ເນາະ ນະ. ຊັ້ນຂ້າພະເຈົ້າເຫັນວ່າມັນຈະບໍ່ຕອບໂຈດຕາມຈຸດປະສົງເປົ້າໝາຍທີ່ພວກເຮົາຕັ້ງວ່າເຊື່ອມໂຍງເຊື່ອມຈອດເນາະ ສາກົນ ແລະ ພາກພື້ນນີ້ນະເນາະ. ເພາະວ່າຫຍັງ? ເພາະວ່າຖ້າພວກເຮົາເຮັດແຕ່ຊ່ວງຄຳມ່ວນເນາະ ໄປຫາຊາຍແດນພຽງແຕ່ 147 ກິໂລແມັດນີ້ ຖືວ່າເປັນທາງສຸດເນາະ, ສົ້ນພຸ້ນກໍສຸດຢູ່ຊາຍແດນ, ສົ້ນນີ້ກໍມາສຸດຢູ່ຄຳມ່ວນ, ຈະບໍ່ເຊື່ອມໂຍງກັບທາງລົດໄຟລາວຈີນ, ຈະບໍ່ເຊື່ອມໂຍງນະຄອນຫຼວງວຽງຈັນເນາະ ໄປຫາຕົວເມືອງໃຫຍ່ ຫຼືວ່າເຊື່ອມອອກ ເຊື່ອມໄປສູ່ພາກພື້ນ ແລະ ສາກົນທີ່ເຮົາເວົ້ານີ້ເນາະ ໂຕນີ້ຫັ້ນນະ. ຊັ້ນຂ້າພະເຈົ້າເຫັນວ່າ ຖ້າພວກເຮົາມີແຕ່ໂຄງການດັ່ງກ່າວນີ້ຫັ້ນນະເນາະ ມັນຈະບໍ່ຕອບໂຈດບ່ອນວ່າການຂົນສົ່ງສິນຄ້າ, ຂົນສົ່ງໂດຍສານເນາະ ທີ່ກວມເອົາອັດຕາສ່ວນ ຫຼື ບໍລິມາດສ່ວນຫຼາຍຂອງປະລິມານສິນຄ້າ, ຂອງປະລິມານໂດຍສານທັງໝົດເນາະ. ອາດຈະໄດ້ສ່ວນໃດສ່ວນໜຶ່ງ, ໂດຍສະເພາະກໍອາດຈະໄດ້ແຕ່ຂອບເຂດແຂວງພາກໃຕ້ຫັ້ນເນາະ ຫຼືວ່າລາຊະອານາຈັກໄທໄປຫາ ສສ ຫວຽດນາມນີ້ ໂຕນີ້ນະ ຈະບໍ່ໄດ້ລະຫວ່າງພາກເໜືອພາກກາງຂອງນະຄອນຫຼວງວຽງຈັນ ໄປສູ່ ສສ ຫວຽດນາມ. ອີກຢ່າງພວກເຮົາກໍຈະມີທາງດ່ວນອີກເນາະ, ທາງດ່ວນອີກ. ແລະ ຂ້າພະເຈົ້າໄດ້ຟັງການລາຍງານຂອງທ່ານ ສສ ແຂວງຄຳມ່ວນ ກໍວ່າມີທາງເສັ້ນຂະໜານອີກນະເນາະ. ເຊິ່ງຈຸດນີ້ຂ້າພະເຈົ້າຢາກສະເໜີວ່າ ຄັນຖ້າວ່າເປັນໄປໄດ້ ພວກເຮົາຄວນຜັກດັນເນາະ, ຜັກດັນວ່າຄວນສ້າງ ຫຼືວ່າຄວນຊຸກຍູ້ເນາະ ຊ່ວງທີສອງ ແຕ່ນະຄອນຫຼວງໄປຫາຄຳມ່ວນນີ້ຕື່ມ, ເອີ້ນວ່າສ້າງເປັນຊ່ວງໄລຍະພ້ອມກັນ ຫຼືວ່າຕໍ່ເນື່ອງກັນນີ້ ຈຶ່ງຈະຕອບໂຈດ, ຈຶ່ງຈະນຳເອົາຜົນປະໂຫຍດອັນແທ້ຈິງມາສູ່ປະເທດຊາດຂອງເຮົາ, ບ່ອນວ່າມັນຈະເຊື່ອມໂຍງ, ເຊື່ອມຈອດກັບເສັ້ນທາງລົດໄຟລາວຈີນ ລະຫວ່າງພາກເໜືອ, ພາກກາງຂອງລາວໄປສູ່ທະເລນີ້ເນາະ. ອັນນີ້ຂ້າພະເຈົ້າເຫັນບັນຫາຈຸດໜຶ່ງ, ອັນນີ້ຢາກເປັນການສະເໜີແລກປ່ຽນເນາະ, ກໍຄິດວ່າອາດຈະເປັນໄປບໍ່ໄດ້ ຫຼືວ່າຈະຫຍຸ້ງຍາກເລື່ອງທາງດ້ານທຶນຮອນກໍ່ສ້າງ. ແຕ່ວ່າຄັນຖ້າພວກເຮົາເຮັດແຕ່ຊ່ວງດັ່ງກ່າວນີ້ ອາດຈະມີຄວາມສ່ຽງສູງເນາະ, ມີຄວາມສ່ຽງສູງ ພວກເຮົາເຫັນແລ້ວວ່າເສັ້ນທາງລົດໄຟລາວຈີນເນາະ ກໍຄືເສັ້ນທາງດ່ວນວັງວຽງນະຄອນຫຼວງຊີ້ກະ ຜົນຕອບແທນໃນບົດວິພາກນີ້ກໍງາມຢູ່ ຄັກຢູ່ ແຕ່ວ່າບັດເຮັດຕົວຈິງແລ້ວກະເຫັນວ່າບໍ່ຕອບໂຈດປານໃດ. ອັນນີ້ຂ້າພະເຈົ້າຍົກໃຫ້ເຫັນຈຸດໜຶ່ງເນາະ. ແລະ ຈຸດທີສອງນີ້ ຖ້າວ່າພວກເຮົາສ້າງແຕ່ສະເພາະເສັ້ນທາງຊ່ວງ R1 ເນາະ ແຂວງຄຳມ່ວນໄປຫາຊາຍແດນນີ້ ໂດຍລວມຂ້າພະເຈົ້າກໍເຫັນດີສະໜັບສະໜູນເນາະ ເຫັນດີສະໜັບສະໜູນ. ແຕ່ໃນນີ້ຂ້າພະເຈົ້າຢາກຂໍສະເໜີແນະໃຫ້ຄະນະຮັບຜິດຊອບນີ້ເບິ່ງຄືນທາງດ້ານບົດວິພາກເຕັກນິກເນາະ ເຕັກນິກ ສິ່ງແວດລ້ອມຕ່າງໆນີ້ໃຫ້ເບິ່ງຄືນ. ເພາະວ່າຫຍັງ? ເພາະວ່າພຶດຕິກຳຕົວຈິງຂອງໂຄງການເສັ້ນທາງລົດໄຟລາວຈີນນີ້ ມັນບົ່ງບອກໃຫ້ພວກເຮົາແລ້ວ ຖອດໄດ້ລະບົດຮຽນຕ່າງໆເນາະ ທີ່ພວກເຮົາເຮັດຕົວຈິງຫັ້ນ. ສ່ວນຈຸດນີ້ນີ້ ຂ້າພະເຈົ້າຢາກສະເໜີໃຫ້ພວກເຮົາເອົາໃຈໃສ່ບົດວິພາກທາງດ້ານຜົນກະທົບສິ່ງແວດລ້ອມ, ສັງຄົມ, ຜົນປະໂຫຍດ ແລະ ພັນທະ. ແລະ ໃນນີ້ຈຸດທີໜຶ່ງເນາະ ຜົນກະທົບນີ້ ຢາກໃຫ້ພວກເຮົາເບິ່ງ ອັນທີໜຶ່ງລະແມ່ນເວົ້າເລື່ອງຊົດເຊີຍທີ່ດິນນີ້. ຊົດເຊີຍທີ່ດິນນີ້ກໍຫຼາຍທ່ານໄດ້ຍົກມາແລ້ວເນາະ ແຕ່ວ່າໃນນີ້ຂ້າພະເຈົ້າເບິ່ງຕາມຂໍ້ມູນນີ້ ຖືວ່າພວກເຮົາຈະໄດ້ຊົດເຊີຍທີ່ດິນ 1,628 ກວ່າເຮັກຕາ. ແຕ່ໃນນີ້ຂ້າພະເຈົ້າບໍ່ແນ່ໃຈວ່າມັນກວມລວມເຂດພັດທະນາອື່ນໆແລ້ວບໍ່ເນາະ. ເບິ່ງຢູ່ໃນນີ້ ຄັນຖ້າວ່າກວມລວມພັດທະນາອື່ນລະດີ, ຄັນຖ້າບໍ່ກວມລວມ ພວກເຮົາຕ້ອງໄດ້ໃຫ້ມັນຈະແຈ້ງຕື່ມ. ຖ້າພວກເຮົາຈະເວົ້າແຕ່ເລື່ອງແລວລົດໄຟຊື່ໆນີ້ຈະຫຍຸ້ງຍາກເນາະ. ດຽວນີ້ຄືທາງພາກເໜືອພວກເຮົາ ໂດຍສະເພາະອຸດົມໄຊນີ້ ຈະໄດ້ເອົາດິນໃຫ້ບໍລິສັດທາງລົດໄຟ 1,000 ເຮັກຕາ. ດຽວນີ້ພວກເຮົາຍັງບໍ່ທັນໄດ້ກຳນົດ, ບໍ່ທັນໄດ້ຊົດເຊີຍພ້ອມກັນ ແລ້ວກໍຍັງບໍ່ທັນໄດ້ທ່າມື້ນີ້ເນາະ. ອັນນີ້ຊັ້ນພວກເຮົາເຫັນແລ້ວບົດຮຽນ. ສ່ວນຈຸດນີ້ຂ້າພະເຈົ້າຢາກໃຫ້ເບິ່ງຕື່ມ, ຢາກໃຫ້ເອົາເຂົ້າຕື່ມ. ຈຸດທີສອງນີ້ ຜົນກະທົບຕໍ່ເສັ້ນທາງ ທາງຫຼວງແຫ່ງຊາດນີ້ເນາະ, ຜົນກະທົບຕໍ່ເສັ້ນທາງຫຼວງແຫ່ງຊາດນີ້ ຊ່ວງໄລຍະກໍ່ສ້າງນີ້ ເສັ້ນທາງຈະເປ່ເພໝົດເດ້. ໂຕນີ້ພວກເຮົາຕ້ອງໄດ້ຄິດໄລ່ບວກເຂົ້າ. ຈຸດທີສາມນີ້ ຜົນກະທົບທາງອ້ອມຕໍ່ປະຊາຊົນນີ້ເນາະ, ຜ່ານການເສັ້ນທາງນີ້ ຖືວ່າຈະມີຜົນກະທົບຕໍ່ປະຊາຊົນຫຼາຍ, ໂດຍສະເພາະທາງອ້ອມນີ້. ອັນນີ້ທີ່ວ່າຂ້າພະເຈົ້າຢາກເນັ້ນໜັກໃຫ້ພວກເຮົາເບິ່ງຕື່ມເນາະ. ຂໍອະນຸຍາດມີຄຳເຫັນໃສ່ຫົວຂໍ້ການສະເໜີເພື່ອຮັບຮອງດ້ານຫຼັກການໃນການກໍ່ສ້າງເສັ້ນທາງລົດໄຟລາວຫວຽດນາມ, ໂດຍສະເພາະຊ່ວງໄລຍະທີໜຶ່ງ ແຕ່ເມືອງທ່າແຂກຫາຊາຍແດນຫວຽດນາມ ຄືດັ່ງນີ້. ກ່ອນອື່ນເນາະ ຂ້າພະເຈົ້າກະຂໍສະແດງຄວາມຊົມເຊີຍນຳທາງລັດຖະບານທີ່ໄດ້ມີການກະກຽມເນາະ ໂຄງການດັ່ງກ່າວນີ້ ຖືວ່າເປັນໂຄງການບຸລິມະສິດແຫ່ງໜຶ່ງເນາະ ທີ່ເພື່ອຈະມາສະໜອງໃຫ້ແກ່ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດໄລຍະ 5 ປີຕໍ່ໜ້າເນາະ. ນອກຈາກນັ້ນເນາະ ຂ້າພະເຈົ້າກະຂໍເຫັນດີ ແລະ ເປັນເອກະພາບນຳບັນດາທ່ານທີ່ໄດ້ມີຄຳເຫັນໄປກ່ອນແລ້ວນັ້ນເນາະ. ເຊິ່ງຕົວຈິງແລ້ວນະ ພວກເຮົາກໍໄດ້ເວົ້າກັນມາແລ້ວທີ່ຕິດພັນກັບບັນຫາເລື່ອງການຮັບຮອງແຜນພັດທະນາເສດຖະກິດສັງຄົມໄລຍະ 5 ປີຕໍ່ໜ້າ, ກໍເປັນສ່ວນໜຶ່ງຂອງການຜັນຂະຫຍາຍເນາະ ວິໄສທັດຂອງພັກ ແລະ ລັດຖະບານ, ໂດຍສະເພາະຕິດພັນກັບໂຄງການການເມືອງຄັ້ງທີສາມຂອງພັກເນາະ. ເຊິ່ງຕົວຈິງຫັ້ນ ໂຄງການດັ່ງກ່າວນີ້ນະ ຖ້າພວກເຮົາເບິ່ງໄລຍະເວລາແລ້ວເນາະ ຖ້າຫາກວ່າດຳເນີນການກໍ່ສ້າງ ກໍຈະເປັນໂຄງການໜຶ່ງທີ່ປະກອບສ່ວນໃຫ້ແກ່ການປະຕິບັດເນາະ ວິໄສທັດຂອງໂຄງການການເມືອງຂອງພັກຄັ້ງທີສາມຫັ້ນແລ້ວ. ເພາະວ່າເມື່ອເບິ່ງອາຍຸໂຄງການນີ້ເນາະ ກໍຈະດຳເນີນໄປຈົນຮອດອີກ 20-30 ປີ. ຈັ່ງຊັ້ນຫັ້ນ ຜົນປະໂຫຍດຕອບແທນອັນໜຶ່ງ ຫຼືວ່າເປັນຂອງຂວັນອັນລ້ຳຄ່າອັນໜຶ່ງເນາະ ທີ່ເຮົາຈະໄດ້ຈາກໂຄງການການເມືອງດັ່ງກ່າວນີ້ ກໍຖືວ່າເປັນໂຄງການບຸລິມະສິດອັນໜຶ່ງເນາະ ທີ່ຄິດວ່າຈະປະກອບສ່ວນໃຫ້ແກ່ການຈັດຕັ້ງປະຕິບັດ ແລະ ຜັນຂະຫຍາຍເນື້ອໃນດັ່ງກ່າວ. ຈັ່ງຊັ້ນ ຄຳເຫັນທີ່ຂ້າພະເຈົ້າຈະປະກອບໃສ່ນີ້ແມ່ນຕິດພັນກັບເລື່ອງຜົນປະໂຫຍດເນາະ ຂອງທັງສາມຝ່າຍ ກໍໄດ້ມີການຍົກຂຶ້ນມາແລ້ວເນາະ, ຜົນປະໂຫຍດທີ່ເບື້ອງລັດທີ່ຈະໄດ້ຮັບ ແລ້ວກໍຜົນປະໂຫຍດຈາກເບື້ອງຜູ້ລົງທຶນ ແລະ ຜົນປະໂຫຍດຈາກເບື້ອງຂອງປະຊາຊົນເນາະ. ແຕ່ກໍຂໍແລກປ່ຽນຄືນເນາະ, ໂດຍສະເພາະຜົນປະໂຫຍດຂອງລັດນີ້ເນາະ, ອີງຕາມບົດສະເໜີກໍມີມູນຄ່າເປັນຕົວເລກແລ້ວເນາະ, ຢູ່ໃນເອກະສານໜ້າທີ 4 ເນາະ ກໍເຫັນແລ້ວວ່າມີຜົນປະໂຫຍດທີ່ລັດຖະບານຈະໄດ້ຮັບເນາະ ຈຳນວນ 77 ຕື້ກວ່າໂດລາສະຫະລັດເນາະ. ດັ່ງຊັ້ນ ຕໍ່ກັບຜົນປະໂຫຍດທີ່ເປັນມູນຄ່າທາງເສດຖະກິດຢູ່ທີ່ໄດ້ກຳນົດຢູ່ໃນເອກະສານນີ້ເນາະ ກໍຢາກໃຫ້ຊີ້ແຈງຄືນ ເພາະວ່າມັນມີຜົນປະໂຫຍດຕິດພັນກັບເຈັດແປດດ້ານເປັນມູນຄ່າເນາະ ເຊັ່ນວ່າການອຳນວຍຄວາມສະດວກ ການຂົນສົ່ງສິນຄ້າໄດ້ 32 ຕື້ກວ່າກີບ, ການປະຢັດເວລາໄດ້ 2.7 ຕື້ກວ່າກີບ. ອັນນີ້ນີ້ເນາະ ກໍຢາກໃຫ້ເນາະ ຂຽນໃສ່ຢູ່ໃນ ຫຼືວ່າກຳນົດຢູ່ໃນເອກະສານຊ້ອນທ້າຍທີ່ຈະມາໃໝ່ຫັ້ນຕື່ມວ່າ ເປັນຜົນປະໂຫຍດຕໍ່ປີບໍ່ ຫຼືເປັນຜົນປະໂຫຍດຕະຫຼອດໄລຍະໂຄງການເນາະ. ເພາະວ່າຍັງບໍ່ທັນມີຫົວໜ່ວຍວ່າເປັນຜົນປະໂຫຍດຕໍ່ປີ ຫຼືວ່າເປັນຜົນປະໂຫຍດຕະຫຼອດໄລຍະໂຄງການເນາະ. ດັ່ງຊັ້ນ ໂດຍລວມແລ້ວຜົນປະໂຫຍດທີ່ຕິດພັນກັບພາກລັດນີ້ເນາະ ກໍຢາກໃຫ້ລັດຖະບານເນາະ ນຳເຂົ້າສູ່ການເນາະ ຊີ້ແຈງຕື່ມວ່າຜົນປະໂຫຍດດັ່ງກ່າວນີ້ເນາະ ທີ່ຈະໄດ້ຮັບຫັ້ນ ເປັນການປະກອບສ່ວນໃຫ້ແກ່ລາຍຮັບເນາະ ແຫ່ງຊາດແທ້ ເພາະວ່າຢູ່ໃນຄຳຂວັນ ຫຼືວ່າວິໄສທັດຂອງການພັດທະນາຫັ້ນເນາະ ກໍຄືເຮົາໄດ້ຄົ້ນຄວ້າພິຈາລະນາໄປແລ້ວວ່າ ໄລຍະນີ້ຫາປີ 2035 ເນາະ ເຮົາຈະພະຍາຍາມຫຼຸດພົ້ນອອກຈາກປະເທດດ້ອຍພັດທະນາ ໃຫ້ກາຍເປັນປະເທດກຳລັງພັດທະນາເນາະ ເຊິ່ງຈະມີລາຍຮັບເພີ່ມຂຶ້ນຮອດປີ 2035 ແລະ ໃຫ້ກາຍເປັນປະເທດລາຍຮັບປານກາງສູງ ແລະ ຮອດປີ 2055 ຫັ້ນ ເຮົາຈະກາຍເປັນປະເທດລາຍຮັບສູງເນາະ. ຈັ່ງຊັ້ນຫັ້ນ ຄິດວ່າໂຄງການຂະໜາດໃຫຍ່ເນາະ ເມກາໂປຣເຈັກດັ່ງກ່າວນີ້ ຈະເປັນໂຄງການທີ່ນຳລາຍໄດ້ໃຫ້ແກ່ລັດເນາະ ເພື່ອເຂົ້າສູ່ການປະຕິບັດເນາະ ຄຳຂວັນ ຫຼືວ່າວິໄສທັດການພັດທະນາແຕ່ນີ້ຫາປີ 2055 ເນາະ. ອັນນີ້ຖ້າເປັນໄປໄດ້ກໍໃຫ້ສົມທົບກັບທາງຂະແໜງການກະຊວງກ່ຽວຂ້ອງແມ່ນເຮັດຕາຕະລາງສົມທຽບຄືນວ່າຜົນປະໂຫຍດທີ່ລັດຖະບານຈະໄດ້ຮັບເນາະ ໃຫ້ແກ່ການກ້າວເຂົ້າສູ່ປະເທດລາຍຮັບປານກາງສູງ ແລະ ລາຍຮັບສູງເນາະ. ອັນທີສອງ ຜົນປະໂຫຍດຕິດພັນກັບເບື້ອງຂອງຜູ້ລົງທຶນເນາະ. ຜ່ານມາບັນດາທ່ານຜູ້ແທນກໍໄດ້ມີຄຳເຫັນໄປແລ້ວ ຕໍ່ກັບຜູ້ລົງທຶນເຊົ່າສຳປະທານຫັ້ນເນາະ, ແຕ່ກໍມີເພື່ອນເນາະ ສະມາຊິກສະພາປະຈຳເຂດເລືອກຕັ້ງພວກເຮົາກໍສະເໜີຕື່ມ ກໍຄືວ່າຢາກສະເໜີໃຫ້ຄົ້ນຄວ້າຄືນຜົນປະໂຫຍດແກ່ຜູ້ລົງທຶນທີ່ເປັນຜູ້ປະກອບການທຸລະກິດຝ່າຍລາວນີ້ ເພາະວ່າການກໍ່ສ້າງໂຄງການຂະໜາດໃຫຍ່ແມ່ນຈະມີໄລຍະກໍ່ສ້າງ ເຊິ່ງວ່າຜ່ານມາຫັ້ນ ພວກເຮົາກໍເຫັນແລ້ວວ່າຈະມີການເຂົ້າໄປເນາະ ປະກອບການຮ່ວມກັບນັກລົງທຶນເນາະ ເຊັ່ນວ່າການສະໜອງວັດສະດຸກໍ່ສ້າງເນາະ ການສະໜອງວັດສະດຸກໍ່ສ້າງຕ່າງໆ ລວມທັງການກໍ່ສ້າງ ເຊິ່ງຕົວຈິງເປັນຜົນປະໂຫຍດອັນໜຶ່ງທີ່ຜູ້ປະກອບການພາຍໃນຄວນຈະໄດ້ຮັບ. ຈັ່ງຊັ້ນ ສະເໜີໃຫ້ຖ້າຫາກມີການລິເລີ່ມເນາະ ລົງມືກໍ່ສ້າງ ກໍໃຫ້ບຸລິມະສິດແກ່ຜູ້ປະກອບການທີ່ເປັນນັກລົງທຶນຂອງປະເທດເຮົານີ້ໄດ້ຮັບເນາະ ບຸລິມະສິດໃນການດຳເນີນການສະໜອງວັດສະດຸອຸປະກອນ ແລະ ກໍ່ສ້າງ. ລວມທັງພາຍຫຼັງສຳເລັດໂຄງການກໍ່ສ້າງ, ຜູ້ປະກອບການພາຍໃນນີ້ຄວນຈະໄດ້ຮັບບຸລິມະສິດຕື່ມໃນການສະໜອງບໍລິການປິ່ນອ້ອມ. ເຮົາຈະເຫັນຢູ່ໃນຂອບເຂດສະຖານີມີບໍລິການປິ່ນອ້ອມຫຼາຍຢ່າງ, ເລີ່ມຕັ້ງແຕ່ການໂດຍສານຈາກຕົວເມືອງໄປຫາສະຖານີ ແລະ ເວົ້າງ່າຍໆ ອັນໜຶ່ງທີ່ເຫັນແມ່ນການບໍລິການຝາກລົດເນາະ. ເປັນຜົນປະໂຫຍດ ແລະ ທຸລະກິດອັນມະຫາສານຢູ່ເຂດອ້ອມແອ້ມສະຖານີ, ລວມທັງການຂາຍເຄື່ອງຂອງຕ່າງໆຢູ່ໃນບໍລິເວນສະຖານີເນາະ. ອັນນີ້ກໍເປັນອັນໜຶ່ງທີ່ເປັນຜົນປະໂຫຍດເນາະ ທີ່ສົມຄວນຈະໄດ້ຮັບການພິຈາລະນາ. ອັນທີສາມທີ່ຢາກເວົ້າເຖິງແມ່ນຕິດພັນກັບຜົນປະໂຫຍດຂອງເບື້ອງປະຊາຊົນນີ້ເນາະ, ເພາະວ່າຫຼາຍທ່ານກໍມີຄຳເຫັນມາແລ້ວວ່າ ປະຊາຊົນຫັ້ນຄວນຈະໄດ້ຮັບຜົນປະໂຫຍດເນາະ. ຈັ່ງຊັ້ນຢູ່ໃນເອກະສານລາຍງານນີ້ ພວກເຮົາກໍເຫັນຕັ້ງແຕ່ຢູ່ໃນໜ້າທີ 4 ເນາະ ກໍຍັງເຫັນຕັ້ງແຕ່ການສ້າງວຽກເຮັດງານທຳ ໄລຍະກໍ່ສ້າງຫັ້ນ ໄດ້ເປັນຫົວໜ່ວຍແມ່ນບໍລິມາດວຽກເນາະ, ສາມາດສ້າງວຽກເຮັດງານທຳໄລຍະກໍ່ສ້າງໄດ້ປະມານ 3,000 ຫາ 6,500 ວຽກເນາະ. ສະເໜີໃຫ້ເວລາທີ່ທາງເບື້ອງການຄົ້ນຄວ້າເອກະສານຊ້ອນທ້າຍຫັ້ນ ຄິດໄລ່ໃຫ້ເປັນມູນຄ່າຕົວຈຳນວນເງິນໃສ່ຕື່ມເນາະ ວ່າປະຊາຊົນນີ້ຈະໄດ້ຮັບຄ່າແຮງງານເນາະ ໄລຍະກໍ່ສ້າງເນາະ ໄລຍະດຳເນີນການເທົ່າໃດເນາະ. ແລະ ນອກຈາກນັ້ນ ອັນໜຶ່ງທີ່ຄວນຍົກຂຶ້ນມາແມ່ນກອງທຶນຊ່ວຍເຫຼືອ ຫຼືວ່າບໍລິຈາກໃຫ້ຊຸມຊົນເນາະ ຄວນຈະມີການກຳນົດໃສ່ຕື່ມ ເພາະວ່າສ່ວນຫຼາຍແມ່ນການເກັບລາຍຮັບເຂົ້າງົບປະມານຈະລວມສູນເນາະ. ຈັ່ງຊັ້ນຫັ້ນ ບ່ວງກອງທຶນທີ່ສະໜັບສະໜູນໃຫ້ແກ່ຊຸມຊົນໂດຍກົງເດ ມີບໍ່ເນາະ? ຂ້າພະເຈົ້າຢາກລົງເລິກຢູ່ສອງປະເດັນ. ອັນທີໜຶ່ງ ແມ່ນຢາກແລກປ່ຽນກັບຄະນະຮັບຜິດຊອບຕໍ່ກັບຮ່າງສັນຍາສຳປະທານ. ອັນທີສອງກໍແມ່ນຊິສະເໜີຕື່ມກ່ຽວກັບການຊົດເຊີຍຫັ້ນ ເຊິ່ງຜ່ານມາກໍໄດ້ມີຄຳເຫັນຢູ່ກ່ຽວກັບບັນຫານີ້ ກໍຍ້ອນຄວາມເປັນຫ່ວງ ເພາະໃນການຈັດຕັ້ງປະຕິບັດນີ້ ຢ້ານມີບັນຫາເກີດຂຶ້ນ ຄືດັ່ງທີ່ພວກເຮົາໄດ້ພົບໃນປັດຈຸບັນນີ້ແຫຼະ. ສຳລັບຕໍ່ບັນຫາທີໜຶ່ງນີ້ ຂ້າພະເຈົ້າເຫັນວ່າຮ່າງສັນຍາສຳປະທານສະບັບນີ້ນີ້ ເປັນຮ່າງສັນຍາສຳປະທານທີ່ກວ້າງຂວາງພໍສົມຄວນ ແລ້ວກໍກວມເອົາຫຼາຍເນື້ອໃນທີ່ໄປລະບຸເຂົ້າຢູ່ໃນຫັ້ນ. ເບິ່ງແລ້ວມັນມີທັງອອກແບບ, ມີທັງກໍ່ສ້າງ, ມີທັງລະດົມທຶນ, ມີທັງດຳເນີນກິດຈະການ ແລະກໍມີທັງບູລະນະຮັກສາຢູ່. ເຊິ່ງແຕ່ລະເນື້ອໃນຫັ້ນ ຖ້າຫາກວ່າພວກເຮົາຂະຫຍາຍລະອຽດ ສາມາດສ້າງເປັນສັນຍາໜຶ່ງສະເພາະໄດ້ອີກ. ສະນັ້ນແຫຼະ ຖ້າຫາກວ່າພວກເຮົາເຮັດຈັ່ງຊີ້ ເນື້ອໃນມັນຈະກວ້າງຂວາງ. ຄັນກວ້າງຂວາງໄປແລ້ວ ເນື້ອໃນບາງອັນມັນກໍຊ້ຳກັນ, ໂດຍສະເພາະວິທີການແກ້ໄຂ ຫຼືວ່າມາດຕະການຈັດຕັ້ງປະຕິບັດຕ່າງໆ. ຢູ່ຈຸດນີ້ ຂ້າພະເຈົ້າເຫັນວ່າເນື້ອໃນຂອງຮ່າງສັນຍາສຳປະທານນີ້ ອ່ານໄປແລ້ວກໍອຸດົມສົມບູນດີຢູ່, ແຕ່ວ່າກໍຄ່ອນຂ້າງເຂົ້າໃຈຍາກໜ້ອຍໜຶ່ງ, ເພາະສ່ວນຫຼາຍຢາກເປັນຄຳສັບທີ່ພວກເຮົາເອົາມາແຕ່ຕ່າງປະເທດແດ່, ມັນລະມາຕີຄວາມໝາຍເປັນຄວາມລາວ, ບາງເທື່ອກໍໄດ້ຕີຄວາມໝາຍໄປຕື່ມ, ເປັນຕົ້ນວ່າການຕອບໂຕ້ບໍ, ການແກ້ໄຂຂໍ້ຂັດແຍ່ງຕ່າງໆ, ອັນນັ້ນອັນນີ້ຫັ້ນແຫຼະ. ຢູ່ຈຸດນີ້ ຂ້າພະເຈົ້າຢາກສະເໜີໃຫ້ທາງຄະນະຮັບຜິດຊອບໄດ້ຄົ້ນຄວ້າຄືນ, ກະຮຽບຮຽງຄືນຫັ້ນແຫຼະ. ທີ່ຈິງຢູ່ໃນຫັ້ນມີລະ, ພໍພຽງແຕ່ວ່າເຮັດຈັ່ງໃດມັນຊິຈະແຈ້ງ, ມັນຊິຊັດເຈນ ເພື່ອຮັບປະກັນບໍ່ໃຫ້ໄທເຮົານີ້ຕົກໃນທ່າເສຍປຽບ ບາດເວລາຈັດຕັ້ງປະຕິບັດຕົວຈິງຫັ້ນ. ອັນທີໜຶ່ງນີ້ ຂ້າພະເຈົ້າຢາກສະເໜີໃຫ້ຄະນະຮັບຜິດຊອບນີ້ພິຈາລະນາກຳນົດໃຫ້ມັນແຈ້ງຕື່ມໃນການນຳໃຊ້ທີ່ດິນຂອງຜູ້ສຳປະທານ, ໂດຍສະເພາະແມ່ນພື້ນດິນ. ອັນນີ້ພວກເຮົາຄວນຈະກຳນົດໄປແຈ້ງເລີຍບໍ່ ວ່າເຂົາເຈົ້າໄດ້ມີສິດອຳນາດໃນການນຳໃຊ້ພື້ນດິນຫັ້ນນະ ມີອັນໃດແດ່ຢູ່ໃນຫັ້ນ? ເພາະຢູ່ໃນເຂດສຳປະທານ, ບາງເທື່ອຢູ່ໃນເຂດທີ່ກໍ່ສ້າງສະຖານີນີ້ ໄປເຈາະ, ໄປຂຸດ, ໄປຄົ້ນ, ໄປພົບອັນນັ້ນອັນນີ້, ເຂົາເຈົ້າກໍມີສິດນຳໃຊ້. ແມ່ນຢູ່ ເຮົາຂຽນມາບາງສ່ວນ, ແຕ່ວ່າຄວນກຳນົດແຈ້ງວ່າອັນໃດທີ່ໃຫ້ເຂົາເຈົ້ານຳໃຊ້. ອັນນັ້ນຈຸດໜຶ່ງທີ່ຂ້າພະເຈົ້າຢາກສະເໜີ. ອັນທີສອງທີ່ເປັນຫ່ວງຢູ່ນີ້ ແມ່ນເຫດສຸດວິໄສ. ເພາະພວກເຮົາເຄີຍພົບມາແລ້ວ ການກຳນົດເຫດສຸດວິໄສນີ້ ໂອ້ ຕ່າງປະເທດນີ້ເຂົາເຈົ້າຖືຫຼາຍ ເປັນລິສບັກຍາວໆພຸ້ນແຫຼະ ເລື່ອງເຫດສຸດວິໄສນີ້ ແມ່ນກໍລະນີໃດທີ່ຈະມີຄວາມຮັບຜິດຊອບ, ກໍລະນີໃດທີ່ບໍ່ມີຄວາມຮັບຜິດຊອບ. ແຕ່ຂ້າພະເຈົ້າມາອ່ານເບິ່ງຄ່າວໆ ເພາະວ່າບໍ່ມີເວລາອ່ານແດ່ ຮ່າງສັນຍານີ້ກໍຍາວຫຼາຍ. ມາເບິ່ງແລ້ວບາງຮ່າງ ບາງເນື້ອໃນທີ່ກຳນົດຢູ່ຫັ້ນ ເລື່ອງສົງຄາມບໍ, ເລື່ອງປ່ຽນແປງລະບົບກົດໝາຍ, ປ່ຽນແປງລະບອບການເມືອງທີ່ກຳນົດເປັນເຫດສຸດວິໄສ, ລວມທັງຢູ່ ສສ ຫວຽດນາມ ພວກເຮົາກໍມາກຳນົດໃສ່ນີ້, ບາງເທື່ອກໍໄດ້ເວົ້າເລື່ອງຄວາມຮັບຜິດຊອບຂອງກັນແລະກັນຢູ່ຫັ້ນແຫຼະ. ສະນັ້ນນີ້ ຂ້າພະເຈົ້າຢາກໃຫ້ໄຈ້ແຍກລະອຽດ ຕີຄວາມໝາຍຂອງຄຳວ່າ ເຫດສຸດວິໄສຫັ້ນ ມັນມີກໍລະນີໃດແດ່? ກໍລະນີໃດທີ່ຈະມີຄວາມຮັບຜິດຊອບ? ລະເບິ່ງແລ້ວບາງກໍລະນີທີ່ເປັນເຫດສຸດວິໄສນີ້ ຍັງແມ່ນຄວາມຮັບຜິດຊອບຂອງລັດຖະບານຢູ່ ຢູ່ໃນຮ່າງນີ້ໄດ໋ ຫຼືວ່າຂ້າພະເຈົ້າອາດຈະອ່ານບໍ່ໄດ້ລະອຽດບໍ່ ອັນນີ້ກໍຂໍອະໄພຫຼາຍໆ. ສະນັ້ນຢາກໃຫ້ທາງຄະນະຮັບຜິດຊອບນີ້ຄົ້ນຄວ້າຕື່ມວ່າເຮັດຈັ່ງໃດມັນຈຶ່ງຄ່ອຍຊິຕົກອອກ ຖ້າຫາກວ່າເປັນເຫດສຸດວິໄສ ແລ້ວລັດຖະບານເຮົາຈະບໍ່ມີຄວາມຮັບຜິດຊອບໃນການຊົດເຊີຍຄ່າເສຍຫາຍຕ່າງໆ. ອັນທີສາມ ຢູ່ຈຸດນີ້ແມ່ນເວົ້າເລື່ອງການແກ້ໄຂຂໍ້ຂັດແຍ່ງ ກໍຄືຂ້າພະເຈົ້າໄດ້ເວົ້າແຕ່ຫົວທີຫັ້ນ. ຢູ່ໃນຮ່າງສັນຍາສຳປະທານນີ້ມັນມີຫຼາຍເນື້ອໃນ ແລະແຕ່ລະເນື້ອໃນຫັ້ນກ່າວໄປສູ່ວ່າ ຖ້າຫາກມີຂໍ້ຂັດແຍ່ງຈະແກ້ໄຂກັນຢູ່ໃສ ແຕ່ລະເນື້ອໃນຫັ້ນຈະມີເນາະ ການຍົກເລີກບໍ ອັນນັ້ນອັນນີ້. ແລະທີ່ສຳຄັນນີ້ ພວກເຮົາແກ້ໄຂກັນຢູ່ສອງບ່ອນ ຖ້າເຂົ້າໃຈຢູ່ໃນຮ່າງນີ້. ອັນໜຶ່ງລະແມ່ນແກ້ໄຂກັນຢູ່ພາຍໃນ ສປປ ລາວ ເຮົານີ້ ໂດຍຜ່ານອົງການແກ້ໄຂຂໍ້ຂັດແຍ່ງທາງດ້ານເສດຖະກິດທີ່ຂຶ້ນກັບກົງຈັກການຈັດຕັ້ງຂອງກະຊວງຍຸຕິທຳ, ຂະແໜງການຍຸຕິທຳຂອງພວກເຮົາ. ອັນທີສອງ ແກ້ໄຂກັນຢູ່ SEAC ຢູ່ສິງກະໂປ. ຢູ່ໃນນີ້ນີ້ ມັນມີເງື່ອນໄຂຢູ່ຈຸດໜຶ່ງທີ່ອ່ານແລ້ວພົບເຫັນນີ້ວ່າ ກໍລະນີທີ່ຈະໄປແກ້ໄຂກັນຢູ່ລາວເຮົານີ້ບໍ່ສາມາດແກ້ໄຂ ຍ້ອນວ່າບັນຫາຫັ້ນຕິດພັນກັບສັນຍາເງິນກູ້ ຫຼືວ່າຍັງບໍ່ໄດ້ຊຳລະ. ຂ້າພະເຈົ້າຄິດວ່າໂຕນີ້ນີ້ມັນເປັນຈຸດໜຶ່ງທີ່ພວກເຮົາຈະຕ້ອງໄດ້ກັ່ນຕອງໃຫ້ມັນລະອຽດຕື່ມ. ຍ້ອນຫຍັງ? ຍ້ອນວ່າເຮົາເຮັດທາງລົດໄຟນີ້ມູນຄ່າມະຫາສານ, ເຮົາອາໄສເງິນກູ້ເຂົ້າມາ ແລະເຮົາຊິໄປຊຳລະນີ້ ບໍ່ແມ່ນວ່າຊິຊຳລະງ່າຍໆ, ມັນ ຈັກຊິແກ່ຍາວໄປເວລາຈັກປີ. ສັນຍາຫັ້ນມີກຳນົດ, ບາງເທື່ອອາດຈະຕໍ່ ຖ້າຫາກວ່າມີຄວາມສາມາດຊຳລະໄດ້ກໍດີ, ຖ້າຫາກວ່າບໍ່ມີຄວາມສາມາດຊຳລະນີ້ ອາດຈະໄດ້ຕໍ່ເວລາໄປອີກ. ສະນັ້ນ ເງື່ອນໄຂທີ່ຈະມາແກ້ໄຂຂໍ້ຂັດແຍ່ງຢູ່ພາຍໃນປະເທດຂອງພວກເຮົານີ້ ແມ່ນເກືອບວ່າເປັນໄປໄດ້ໜ້ອຍທີ່ສຸດ. ຄັນຖ້າຫາກວ່າເຮົາໄປກຳນົດເງື່ອນໄຂວ່າ ກໍລະນີທີ່ຕິດພັນກັບສັນຍາເງິນກູ້ ແລະ ບໍ່ສາມາດປະຕິບັດໄດ້ເທື່ອ ຕ້ອງໄປແກ້ໄຂກັນຢູ່ສິງກະໂປ. ແລະ ຂ້າພະເຈົ້າມາເບິ່ງແລ້ວ ຄູ່ສຳປະທານນີ້ ອັນໜຶ່ງລັດຖະບານ, ອັນສອງລະແມ່ນບໍລິສັດຂອງຄົນລາວເຮົານີ້ ວ່າຊັ້ນຕໍ່ໄປ. ສະນັ້ນ ມີວິທີໃດໜຶ່ງບໍ່ ເພື່ອຊິຫັນວ່າພວກເຮົາມາສົ່ງເສີມບົດບາດຂອງ ສປປ ເຮົາຂຶ້ນ ເພື່ອໃຫ້ທາງພາກພື້ນ ແລະ ສາກົນນີ້ຮັບຮູ້ການແກ້ໄຂຂໍ້ຂັດແຍ່ງຂອງພວກເຮົານີ້ຕື່ມ ຕໍ່ໂຄງການທີ່ມີຄວາມໝາຍຄວາມສຳຄັນອັນນີ້. ແລະ ບັນຫາສຸດທ້າຍນີ້ແມ່ນການແກ້ໄຂ ຫຼືວ່າການຊົດເຊີຍນີ້ແຫຼະ. ຂ້າພະເຈົ້າເຫັນດີກັບຫຼາຍຄຳຄິດຄຳເຫັນທີ່ໄດ້ສະເໜີໄປແລ້ວ, ແຕ່ວ່າກໍຢາກຢ້ຳຕື່ມ ເຂົ້າໃຈວ່າຜ່ານມານີ້ໂຄງການເພິ່ນໄດ້ກະກຽມແລ້ວ, ທາງພາກລັດຖະບານພວກເຮົາກໍໄດ້ສົມທົບ ແລະ ກໍໄດ້ມີການກວດກາ, ກໍໄດ້ປະເມີນໄປແລ້ວວ່າຊິຊຳລະກັນຈັ່ງໃດ, ຢູ່ໃນຂອບເຂດໃດ, ທາງໂຄງການກໍໄດ້ກະກຽມງົບປະມານແລ້ວ. ແຕ່ວ່າເຖິງຢ່າງໃດກໍຕາມ, ຂ້າພະເຈົ້າກໍຢາກຮຽກຮ້ອງຫັ້ນແຫຼະ ໃຫ້ມີຄວາມເດັດຂາດໃນການແກ້ໄຂບັນຫານີ້. ເພາະພວກເຮົາເຄີຍພົບໂຄງການໃຫຍ່ໆ ທີ່ວ່າແກ່ຍາວການຊຳລະ ການຊົດເຊີຍນີ້ມາຫຼາຍປີ. ສະນັ້ນຢູ່ໃນນີ້ນີ້ຢາກໃຫ້ເບິ່ງ ອັນໜຶ່ງລະຢາກຊຳລະໃຫ້ເໝາະສົມຕາມລາຄາຕົວຈິງຫັ້ນແຫຼະ, ກໍຢ່າສູ່ໄປກົດດັນເຂົາເຈົ້າຫຼາຍ, ພໍ່ແມ່ປະຊາຊົນຂອງພວກເຮົາກໍໄດ້ຜູ້ທີ່ໄດ້ຮັບຜົນກະທົບ. ອັນທີສອງລະ ຊຳລະໃຫ້ຄົບຖ້ວນ, ບໍ່ຢາກໃຫ້ແກ່ຍືດແກ່ຍາວ, ມີເທົ່າໃດກໍຊຳລະຫັ້ນແຫຼະຕາມມູນຄ່າ. ໂດຍພື້ນຖານກະເຫັນດີເປັນເອກະພາບຕໍ່ຄວາມຕັດສິນໃຈຂອງລັດຖະບານ. ຂ້າພະເຈົ້າກະສະໜັບສະໜູນ ແລະກະສະໜັບສະໜູນນຳການປະກອບຄຳເຫັນຂອງບັນດາທ່ານບັນດາສະຫາຍ, ເຊິ່ງຢູ່ໃນນີ້ຂ້າພະເຈົ້າຢາກຂໍມີຄຳເຫັນແລກປ່ຽນຢູ່ໃນສອງຈຸດ. ເວລາພວກເຮົາກະສັ້ນແດ່. ອັນທີໜຶ່ງນີ້ກ່ຽວກັບແຜນຄຸ້ມຄອງສິ່ງແວດລ້ອມ. ໂດຍພື້ນຖານກະເຫັນດີ, ແຕ່ຢູ່ໃນນີ້ຂ້າພະເຈົ້າຢາກມີຄຳເຫັນ ກະໂດຍຖອດບົດຮຽນຈາກຫຼາຍໆໂຄງການ, ໂດຍສະເພາະແມ່ນໂຄງການທາງພາກໃຕ້ພວກເຮົານີ້. ສຳລັບແຜນການຄຸ້ມຄອງສິ່ງແວດລ້ອມນີ້ ໂດຍສະເພາະແມ່ນການກຳນົດພາລະບົດບາດລະຫວ່າງສູນກາງກັບທ້ອງຖິ່ນ. ພວກເຮົາເຄີຍພົບບັນຫາດັ່ງກ່າວນີ້ ໂດຍສະເພາະແມ່ນສຳລັບກອງທຶນການຄຸ້ມຄອງສິ່ງແວດລ້ອມນີ້ ສ່ວນຫຼາຍແມ່ນຢູ່ນຳສູນກາງເນາະ, ແຕ່ວຽກນີ້ກັບຢູ່ທ້ອງຖິ່ນຫຼາຍທີ່ສຸດແຫຼະ. ຜູ້ເຮັດແທ້ໆກໍແມ່ນຄະນະຮັບຜິດຊອບຂັ້ນເມືອງຂັ້ນແຂວງຫັ້ນແຫຼະ, ເພາະບັນຫາຜົນກະທົບມັນຕ້ອງໄດ້ແກ້ໄຂປະຈຳວັນໃນແຕ່ລະມື້. ອັນນີ້ພວກເຮົາເບິ່ງຢູ່ໃນນີ້ ຄວນກຳນົດບໍ່ວ່າຄວາມຮັບຜິດຊອບ ໂດຍສະເພາະການແບ່ງທຶນຄຸ້ມຄອງສິ່ງແວດລ້ອມນີ້ ຈະໃຫ້ກຳນົດຢູ່ໃນຂັ້ນທ້ອງຖິ່ນໃຫ້ມັນຫຼາຍ. ຜ່ານມານີ້ສ່ວນຫຼາຍມັນຂຶ້ນກັບສູນກາງ, ສູນກາງ 80-90 ເປີເຊັນ, ຂັ້ນທ້ອງຖິ່ນມີແຕ່ 10 ເປີເຊັນ 20 ເປີເຊັນເທົ່ານັ້ນ, ແຕ່ວຽກນີ້ຢູ່ທ້ອງຖິ່ນພຸ້ນມັນຫຼາຍ. ອັນນັ້ນບັນຫາທີໜຶ່ງ. ບັນຫາທີສອງນີ້ກ່ຽວກັບການປະຕິບັດນະໂຍບາຍວ່າດ້ວຍການທົດແທນຄ່າເສຍຫາຍນີ້, ອັນນີ້ກະເປັນວຽກງານໜຶ່ງທີ່ສຳຄັນ, ເປັນກົນໄກທີ່ລະອຽດອ່ອນທີ່ສຸດແຫຼະ. ສຳລັບຢູ່ເຊກອງພວກເຮົາກະມີຫຼາຍໂຄງການ, ໂຄງການຂະໜາດກາງ ກະພົບຄວາມຫຍຸ້ງຍາກກ່ຽວກັບການປະຕິບັດມາດຕະການ ຫຼືວ່າການຊົດເຊີຍຜົນກະທົບທາງດ້ານສິ່ງແວດລ້ອມໃຫ້ແກ່ປະຊາຊົນຫັ້ນ. ຢູ່ໃນນີ້ພວກເຮົາມີບັນຫາສອງອັນ, ອັນທີໜຶ່ງນີ້ກະແກ້ໄຂຕາມຄວາມຮຽກຮ້ອງຂອງປະຊາຊົນເນາະ, ຕົວຢ່າງວ່າຖືກຜົນກະທົບເຮືອນເນາະ ຫຼືວ່າດິນນາ. ສຳລັບອັນໂຄງການທາງລົດໄຟນະ ອາດຈະຊິບໍ່ຫຼາຍ, ເລື່ອງດິນການຜະລິດອາດຈະຖືກເລັກໆນ້ອຍໆ. ພວກເຮົາໃນໂຄງການໃຫຍ່ ໂດຍສະເພາະແມ່ນເຂື່ອນ ອາດຈະກວມບາງຄອບຄົວກໍໝົດເປັນ 2 ເຮັກຕາ 3 ເຮັກຕາ ໂດຍສະເພາະສວນ. ສະນັ້ນພວກເຮົາປະຕິບັດຕາມຄວາມຕ້ອງການຂອງປະຊາຊົນ ໝາຍຄວາມວ່າເຂົາເຈົ້າ ພວກເຮົາກໍໄລ່ເປັນເງິນ, ຄັນເອົາເງິນໃຫ້ເຂົານີ້ບໍ່ໄດ້ສວນແຫຼະເນາະ, ເຂົາໄດ້ເງິນມາແລ້ວເຂົາໄປຊື້ແນວອື່ນ, ບາດນີ້ສຸດທ້າຍມາກໍພວກເຮົາກໍໄດ້ພົບຄວາມຫຍຸ້ງຍາກຄືເກົ່າ. ຄັນວ່າຊົດເຊີຍອັນນັ້ນເນື້ອທີ່ນາວ່າຊີ້ ສຸດທ້າຍມາເຂົາກໍບໍ່ມີນາເຮັດຄືເກົ່າ, ໄດ້ເງິນມາກໍໄປໃຊ້ບ່ອນອື່ນ. ສະນັ້ນບັນຫານີ້ຂ້າພະເຈົ້າຄິດວ່າ ຖ້າວ່າມັນໂຄງການຂະໜາດໃຫຍ່ຄືແນວນີ້ນີ້ ຢາກໃຫ້ມີຜູ້ປະກອບການນັ້ນແຫຼະເນາະ, ມອບໃຫ້ຜູ້ປະກອບການເປັນຜູ້ຈັດຕັ້ງປະຕິບັດດີກວ່າ ເຮົາຊິໄປມອບເປັນເງິນສົດໃຫ້ເຂົາເຈົ້າ. ແລະ ບາງຄອບຄົວເຂົາກໍເຮັດຕາມກົນໄກຂອງພາກລັດພວກເຮົາ ກະໄດ້ດີ ເຮືອນກໍລັດເປັນຜູ້ເຮັດ ເຮັດແລ້ວເຂົາເຈົ້າກໍໄປຢູ່ ແຕ່ບາງຄອບຄົວນີ້ບໍ່ຍອມເດັດຂາດ. ອັນນີ້ບັນຫາທີໜຶ່ງ. ບັນຫາທີສອງ ເລື່ອງການສຳຫຼວດເກັບກຳຂໍ້ມູນນີ້ກໍຢາກໃຫ້ລະອຽດ. ຂ້າພະເຈົ້າກໍເຊື່ອໝັ້ນພວກສະຫາຍ ໂດຍສະເພາະເບື້ອງລັດຖະບານ ຂະແໜງການກ່ຽວຂ້ອງ ພວກເຮົາກໍມີບົດຮຽນເນາະ ຫຼາຍໆໂຄງການຢູ່ ແຕ່ວ່າຢູ່ພາກໃຕ້ພວກເຮົາກໍມີທັງສູນກາງ ກໍມີທັງທ້ອງຖິ່ນ ແຕ່ປານນັ້ນກໍຍັງມີຄວາມຫຍຸ້ງຍາກ ມາຮອດປັດຈຸບັນນີ້ແກ້ບໍ່ທັນຕົກກໍຍັງມີ. ບັນຫາທີໜຶ່ງນີ້ ຂ້າພະເຈົ້າເຫັນວ່າການເວນຄືນທີ່ດິນ ແລະ ການຊົດເຊີຍ ຕ້ອງເປັນສອງບັນຫາທີ່ຕິດພັນກັນ ເພາະມັນພົວພັນກັບການຈັດສັນອາຊີບເນາະ ພູມລຳເນົາ ໂດຍສະເພາະຢູ່ໃນບັນດາປະຊາຊົນທີ່ລຽບຕາມໂຄງການດັ່ງກ່າວ. ຂ້າພະເຈົ້າເຫັນວ່າມີຄວາມສຳຄັນຫຼາຍ ດັ່ງຄຳເຫັນຂອງ ສສ ຈາກເຂດເລືອກຕັ້ງທີ 16 ແຂວງເຊກອງ ໄດ້ຍົກຂຶ້ນບາງບົດຮຽນຫັ້ນ. ອັນນີ້ຂ້າພະເຈົ້າເຫັນວ່າຄວນກຳນົດສອງອັນທີ່ໃຫ້ມັນແຈ້ງຕື່ມ. ໜຶ່ງ ກຳນົດເວລາໃນການຊົດເຊີຍກ່ອນ COD ຫຼືວ່າເລີ່ມໂຄງການກໍ່ສ້າງ. ອັນທີສອງ ຄວນກຳນົດແຈ້ງຂອບເຂດແຜນດຳເນີນງານໃນການຊົດເຊີຍຕໍ່ເປົ້າໝາຍຕ່າງໆ. ອັນນີ້ບັນຫາທີໜຶ່ງ. ບັນຫາທີສອງນີ້ ຂ້າພະເຈົ້າເຫັນວ່າການປະເມີນຜົນກະທົບສິ່ງແວດລ້ອມ ແລະ ສັງຄົມ. ນອກຈາກນີ້ ຂ້າພະເຈົ້າຄິດວ່າການປະເມີນຕໍ່ອາຊີບຂອງປະຊາຊົນ ເພາະວ່າພັກກໍຄືລັດຖະບານ ພວກເຮົາຍາມໃດກໍຖືປະຊາຊົນເປັນກົກ ຖືຊົນນະບົດເປັນເປົ້າໝາຍ. ສະນັ້ນ ນະໂຍບາຍດັ່ງກ່າວນີ້ຄວນມາປະຕິບັດຢູ່ໃນໂຄງການທີ່ຈະເປັນຕົວແບບໂຕນີ້. ສະນັ້ນ ອາຊີບນີ້ເປັນບັນຫາສຳຄັນ. ຂ້າພະເຈົ້າເຫັນວ່າເປັນກາລະໂອກາດພັນປີມີເທື່ອ. ສະນັ້ນ ເຮົາຄວນມີການສົ່ງເສີມອາຊີບປະຊາຊົນທີ່ລຽບຕາມຊາຍແດນ ຢູ່ໃນເຂດຊາຍແດນກໍດີ ເຂດລຽບຕາມແກນຂອງໂຄງການທາງລົດໄຟ ເພື່ອເປັນອາຊີບໜຶ່ງທີ່ສາມາດຮອງຮັບເນາະ. ບັນຫາທີສາມນີ້ ຂ້າພະເຈົ້າເຫັນວ່າຄວາມປອດໄພເນາະ ກໍເປັນບັນຫາບຸລິມະສິດສຳຄັນທາງດ້ານເຕັກນິກ ໂດຍສະເພາະແມ່ນໂຄງການດັ່ງກ່າວນີ້ ໃນກໍລະນີພວກເຮົາເອກະສານຊ້ອນທ້າຍ ຈະເປັນບັນຫາທີ່ສຳຄັນ. ແນ່ນອນທີ່ສຸດ ບໍລິສັດດັ່ງກ່າວກໍເປັນບໍລິສັດພາຍໃນພວກເຮົາ ກໍເປັນບໍລິສັດທີ່ມີມາດຕະຖານ. ແຕ່ຢ່າງໃດກໍຕາມ ຂ້າພະເຈົ້າຄິດວ່າເຕັກໂນໂລຊີມີຄວາມສຳຄັນ, ແຕ່ສຳຄັນຢູ່ໃນຈຸດທີສາມນີ້ ຂ້າພະເຈົ້າຢາກເນັ້ນໃຫ້ກຳນົດໃນສັນຍາສອງບັນຫາສຳຄັນ. ໜຶ່ງ ເປັນການຖ່າຍໂອນເນາະ ທາງດ້ານເຕັກໂນໂລຊີ ໃຫ້ຄົນລາວພວກເຮົາ ໂດຍສະເພາະແມ່ນຜູ້ທີ່ຈະເປັນຜູ້ບໍລິຫານຈັດການທາງລົດໄຟດັ່ງກ່າວນີ້, ເພາະໂຄງການດັ່ງກ່າວນີ້ເປັນໂຄງການທີສອງແລ້ວ. ເຮົາກໍມີບົດຮຽນຈາກໂຄງການເມື່ອກ່ອນຫັ້ນ. ສະນັ້ນ ໂຕນີ້ມີຄວາມຈຳເປັນ ລັດຕ້ອງເປັນເຈົ້າການ ຄືຂ້າພະເຈົ້າໄດ້ມີຄຳເຫັນໃນກອງປະຊຸມຍົກສູງຄຸນນະພາບຫັ້ນ. ບັນຫາທີສອງຢູ່ໃນຈຸດນີ້ ທີ່ສຳຄັນທີ່ສຸດທາງດ້ານເຕັກນິກ, ຂ້າພະເຈົ້າຄິດວ່າການນຳເຂົ້າເຕັກໂນໂລຊີນີ້ ຕ້ອງມີການເຊັກທາງດ້ານມາດຕະຖານເນາະ ໃຫ້ໄດ້ມາດຕະຖານສາກົນຕາມສັນຍາ ແລະ ເອກະສານຊ້ອນທ້າຍ ເປັນບັນຫາທີ່ສຳຄັນ. ເມື່ອໝົດໂຄງການອາຍຸສຳຄັນແລ້ວ BOT ມັນຈະເອີ້ນວ່າສົ່ງຄືນລັດເຮົາເດ້ເນາະ. ສະນັ້ນ ໂຕນີ້ໄລຍະເວລາ ແລະ ກະມາດຕະຖານອາຍຸການນຳໃຊ້ຕ່າງໆ ຕ້ອງໄດ້ຄຳນຶງລະອຽດຢູ່ໃນເອກະສານຊ້ອນທ້າຍ. ບັນຫາທີສີ່ນີ້ ຂ້າພະເຈົ້າຄິດວ່າ ການອອກແບບໂຄງການດັ່ງກ່າວນີ້ ລັດເຮົາຈະໄດ້ເປັນເຈົ້າການເນາະ, ນອກຈາກວ່າທາງຜູ້ປະກອບການກະ ເພິ່ນກະໄດ້ຊ່ວຍຫັ້ນລະເນາະ ອອກແບບຮ່າງທັງໝົດຫັ້ນນະ. ແຕ່ຂ້າພະເຈົ້າຄິດວ່າລັດຈະເປັນເຈົ້າການນີ້ ແມ່ນການເບິ່ງແຜນພັດທະນາກວມລວມ, ແຜນພັດທະນາເຂດແຄວ້ນ ແລະ ວິໄສທັດຂອງພວກເຮົາ ແຕ່ນີ້ຫາ 2055 ແລະ ອື່ນໆ, ໂດຍສະເພາະການເຊື່ອມຈອດຂອງເສັ້ນທາງລົດໄຟນີ້ ຈະໄດ້ອອກແບບ ກະຊິວ່າຈັ່ງໃດ ກະຊິໄດ້ອອກແບບເຊື່ອມຈອດໄປທາງພາກໃຕ້ໄປພ້ອມກັນ, ເພາະວ່າພວກເຮົາເຮັດໂຄງການດັ່ງກ່າວນີ້ຕ້ອງເປັນພື້ນຖານເນາະ, ຕ້ອງເປັນພື້ນຖານ ສາມາດເຊື່ອມຈອດແຕ່ເໜືອເຖິງໃຕ້ໄດ້. ຂ້າພະເຈົ້າຄິດວ່າມີຄວາມສຳຄັນທີ່ສຸດແມ່ນໂຄງການດັ່ງກ່າວໂຕນີ້. ບັນຫາທີຫ້າ ຂ້າພະເຈົ້າຄິດວ່າແມ່ນກ່ຽວກັບການກຳນົດເນາະ ເອີ້ນວ່ານະໂຍບາຍຂອງລັດ ແລະ ພັນທະຂອງລັດ. ເຊິ່ງຢູ່ໃນສັນຍານີ້ມັນມີສອງອັນບໍ່ແຈ້ງ. ອັນທີໜຶ່ງ ພັນທະທາງດ້ານການເງິນຂອງລັດ, ສະນັ້ນອາດຈະລັດຈະໄດ້ຊຳລະ ຈ່າຍຊົດເຊີຍຈຳນວນໜຶ່ງເນາະ, ສ່ວນຈຳນວນໜຶ່ງນີ້ມັນມີຈຳນວນໃດເດ້? ຂ້າພະເຈົ້າຄິດວ່າຄວນກຳນົດຢູ່ໃນສັນຍາເອກະສານຊ້ອນທ້າຍ ເປັນບັນຫາທີ່ສຳຄັນ. ຈາກນັ້ນການໃຫ້ນະໂຍບາຍເນາະ ຫຼືວ່າ incentive ຂອງເຮົານີ້ ຂ້າພະເຈົ້າຄິດວ່າຜູ້ປະກອບການບາງເທື່ອເພິ່ນກໍຕ້ອງການຄວາມສະດວກຫຼາຍກວ່ານະໂຍບາຍທາງດ້ານພາສີອາກອນ. ສະນັ້ນການກຳນົດດັ່ງກ່າວນີ້ຄວນເບິ່ງສອງຈຸດທີ່ສຳຄັນ. ອັນທີໜຶ່ງ ນະໂຍບາຍທີ່ເຮົາຈະໃຫ້ຫັ້ນ ມັນມີໂຕໃດແດ່ ທີ່ເຫັນວ່າເໝາະກັບຜູ້ປະກອບການພາຍໃນ. ອັນທີສອງ ເວລາຄິດໄລ່ເນາະ IRR ເຮົາໄດ້ເອົາເຂົ້າເປັນພື້ນຖານການຄິດໄລ່ຄືແນວໃດ? ເພາະມັນມີຜົນຕໍ່ການກຳນົດເງື່ອນໄຂ ແລະ ນະໂຍບາຍຂອງສັນຍາທັງໝົດ. ສະນັ້ນ ຂ້າພະເຈົ້າຄິດວ່າໂຕນີ້ ຂ້າພະເຈົ້າມາອ່ານເບິ່ງເອກະສານຊ້ອນທ້າຍ ເຫັນວ່າຄວນທົບທວນຄືນໃນຈຸດນີ້ເນາະ ກໍຈະຊັດເຈນຂຶ້ນ. ແລະ ບັນຫາສຸດທ້າຍນີ້ ຂ້າພະເຈົ້າຄິດວ່າ ຄວນຖືເອົາເອກະສານຊ້ອນທ້າຍທັງໝົດເປັນສ່ວນໜຶ່ງຂອງສັນຍາສຳປະທານດັ່ງກ່າວ, ເພາະທັງໝົດນີ້ຈະໄດ້ກຳນົດພັນທະເງື່ອນໄຂໃຫ້ກາຍເປັນຕົວແບບໂຄງການດັ່ງກ່າວ. ໂດຍລວມເຂດເລືອກຕັ້ງແຂວງຈຳປາສັກ ພວກເຮົາໃຫ້ການສະໜັບສະໜູນ ເພາະໂຄງການດັ່ງກ່າວນີ້ມີຄວາມສຳຄັນຫຼາຍ ຄືໄດ້ກ່າວຂ້າງເທິງຫັ້ນ ແລະ ກໍຂໍໃຫ້ທາງຄະນະຮັບຜິດຊອບໄດ້ລົງເລິກຢູ່ໃນຫົກຈຸດທີ່ຂ້າພະເຈົ້າໄດ້ຍົກຂຶ້ນນີ້. ຂໍຂອບໃຈທ່ານປະທານ. ຂ້າພະເຈົ້າຂໍອະນຸຍາດປະກອບຄຳຄິດຄຳເຫັນຕາມຄຳຖາມຈໍ້ຈີ້ມຂອງທ່ານປະທານ ຢູ່ສີ່ຈຸດ, ໃນນັ້ນກໍຊິກວມຢູ່ຫຼາຍເນື້ອໃນແດ່. ອັນທີໜຶ່ງ ກະສ່ວນຕົວແລ້ວກໍຖືວ່າເປັນໂອກາດອັນດີທີ່ວ່າຖ້າຈະມີທາງລົດໄຟຫຼາຍໆບ່ອນເນາະ ໂດຍສະເພາະເພື່ອເຊື່ອມຕໍ່ ແລະ ເຮົາເບິ່ງບົດຮຽນຂອງຫຼາຍໆປະເທດໃນທົ່ວໂລກນີ້ ຕັ້ງແຕ່ 100 ກວ່າປີກ່ອນ 200 ກວ່າປີກ່ອນ ປະເທດໃດທີ່ຈະເລີນໄດ້ກໍຍ້ອນລົດໄຟເນາະ. ສະນັ້ນແຫຼະ ການທີ່ມີລົດໄຟນີ້ຖືວ່າມັນຈະຊ່ວຍຫຼຸດຜ່ອນຄ່າໃຊ້ຈ່າຍໃນການຂົນສົ່ງ, ອຳນວຍຄວາມສະດວກການລົງທຶນຫຍັງຫຼາຍໆ ຖືວ່າເປັນອັນທີ່ດີທີ່ສຸດແລ້ວເນາະ. ແລະກະຊົມເຊີຍທີ່ລັດຖະບານໄດ້ພະຍາຍາມດຶງໂຄງການນີ້ໃຫ້ມີການ ໃຫ້ລັດນີ້ມີສ່ວນຮ່ວມ ແຕ່ວ່າບໍ່ໄດ້ແມ່ນໃນເລື່ອງການລະດົມທຶນ, ຖືວ່າເປັນພາກເອກະຊົນເຂົ້າໄປລະດົມທຶນມາ ນີ້ແມ່ນຈຸດດີອັນໃຫຍ່ຫຼວງເນາະ. ຕິດພັນກັບເລື່ອງ ອັນນ່າ ພື້ນຖານໂຄງລ່າງ, ຄັນເຮົາຊິມາເບິ່ງຕາມເນື້ອຫາທີ່ຫຼາຍໆທ່ານສະມາຊິກສະພາໄດ້ມີສ່ວນປະກອບຄວາມເຫັນ, ບໍ່ວ່າຈະເປັນເລື່ອງການຍົກເວັ້ນ, ບໍ່ວ່າຈະເປັນເລື່ອງອາຍຸສຳປະທານ, ບໍ່ວ່າແມ່ນຫຍັງຕ່າງໆ, ຂ້າພະເຈົ້າກໍເປັນເອກະພາບນຳ. ແຕ່ກ່ອນຈະເຂົ້າຈຸດນັ້ນ, ຂ້າພະເຈົ້າຈະຂໍອະນຸຍາດເວົ້າວ່າ ໂຄງລ່າງພື້ນຖານແຕ່ລະອັນມັນກໍມີຈຸດພິເສດທີ່ແຕກຕ່າງກັນ. ຕົວຢ່າງວ່າ ຄືເຮົາເຮັດລົດເມສາທາລະນະ ມັນກໍຈະມີແຕ່ບໍ່ມີກຳໄລລຸກທຶນ, ທຸກໆປະເທດຈະເປັນແນວນັ້ນ. ເຮັດລົດໄຟຢູ່ໃນເມືອງ ຂົນສົ່ງຄົນໄປເຮັດວຽກຫຍັງຕ່າງໆ ກໍຈະບໍ່ມີກຳໄລ. ສະນັ້ນແຫຼະ ມັນຈຶ່ງເກີດມີໂຄງການ PPP ໝາຍຄວາມວ່າ Public Private Partnership ລັດມີສ່ວນຮ່ວມໃນການຖົມຂຸມຈຳນວນໃດຈຳນວນໜຶ່ງເນາະ. ແຕ່ມັນກໍມີ infrastructure ຫຼືວ່າໂຄງລ່າງພື້ນຖານຊະນິດໜຶ່ງ ຈຳນວນໜຶ່ງ ທີ່ເປັນໂຕສ້າງກຳໄລ. ຕົວຢ່າງຄືຄອງປານາມາເນາະ, ຄອງປານາມານີ້ແມ່ນການລົງທຶນມະຫາສານ. ສະໄໝກ່ອນກໍເປັນແບບ BOT ຄືກັນເນາະ, ກໍເຮັດລັກສະນະແບບດຽວກັບເຮົານີ້ແຫຼະ. ແຕ່ໂຕນັ້ນມັນສາມາດເຮັດເປັນທຸລະກິດໄດ້. ເຫດຜົນມັນກໍຄືວ່າມັນມີຕະຫຼາດຮອງຮັບການຂົນສົ່ງບໍລິມາດມະຫາສານ, ລົງທຶນຈັ່ງໃດກໍຄຸ້ມເນາະ. ອັນນັ້ນອັນໜຶ່ງ. ອັນສອງ ເຮົາຊິເຮັດແນວໃດເພື່ອໃຫ້ລັດຖະບານມີຜົນປະໂຫຍດທາງກົງກັບການລົງທຶນຊະນິດນີ້ເນາະ. ຄືຫຼາຍທ່ານເວົ້າວ່າອາຍຸ 50 ປີຍາວບໍ່? ໂອ້ ກໍຍາວຫັ້ນແຫຼະ ຊົ່ວອາຍຸຄົນໜຶ່ງ. ແຕ່ໂດຍປົກກະຕິແລ້ວ ພື້ນຖານໂຄງລ່າງທີ່ລົງທຶນມະຫາສານເປັນຕື້ໂດລາລັກສະນະນີ້ ມັນຫຼີກລ່ຽງບໍ່ໄດ້ທີ່ຕ້ອງອາຍຸຍາວເນາະ, ອາຍຸຕ້ອງຍາວ. ເຫດຜົນມັນກໍຄື ການກຳນົດລາຄາຄ່າຂົນສົ່ງອາດຈະບໍ່ໄດ້ຕາມໃຈຂອງຜູ້ປະກອບການ, ອາດຈະມີບາງເທື່ອຫຼຸດ ບາງເທື່ອເພີ່ມ ອີ່ຫຍັງຕ່າງໆ. ສະນັ້ນ ແຕ່ບົດຮຽນຂອງຕ່າງປະເທດນີ້ ເຂົາເຈົ້າຈະເຮັດເອົາຜົນປະໂຫຍດທາງກົງໃຫ້ລັດຖະບານນີ້ຢູ່ສອງແບບ, ກໍຄືໃນໄລຍະຊ່ວງທີ່ໃຊ້ໜີ້ ລັດຖະບານນີ້ເກືອບວ່າບໍ່ເກັບຫຍັງກັບເຂົາເຈົ້າ. ເຖິງວ່າຈະໄປເກັບອາກອນ ເຂົາກໍຈະບໍ່ມີກຳໄລໃຫ້ເສຍໃຫ້ເຮົາເນາະ. ສະນັ້ນແຫຼະ ເຂົາຈະຄ່ອນຂ້າງຍົກເວັ້ນ ຫຼືວ່າເກັບຕ່ຳໆ ໃນຊ່ວງທີ່ຍັງໃຊ້ໜີ້ຢູ່. ຕົວຢ່າງວ່າໃຊ້ໜີ້ 15 ປີບໍ 20 ປີບໍເນາະ. ແຕ່ຫຼັງຈາກນັ້ນໃຊ້ໜີ້ໝົດແລ້ວ ຖືວ່າໂຄງການຫັ້ນມີແຕ່ລາຍຮັບ, ລາຍຈ່າຍກໍມີ operating cost ຂອງມັນໜ້ອຍໜຶ່ງ, ລາຍຈ່າຍບຳລຸງຮັກສາ. ສະນັ້ນແຫຼະ ລັດຖະບານຈະໄປເກັບພັກທີສອງຫຼາຍຂຶ້ນເນາະ ເພື່ອເຮັດໃຫ້ລາຍຮັບທາງກົງຂອງລັດຖະບານເພີ່ມຂຶ້ນ. ອັນນັ້ນແມ່ນຂ້າພະເຈົ້າຈະຂໍອະນຸຍາດປະກອບຈຸດໜຶ່ງ. ຄືຕົວຢ່າງຄື ອັນນ່າ ຄອງປານາມານີ້ ປີ 2025 ນີ້ ເຂົາປະກອບສ່ວນໃຫ້ລັດຖະບານນີ້ 3 ຕື້ ຖອກເປັນເງິນສົດ, ຍັງບໍ່ທັນໄດ້ເວົ້າຜົນປະໂຫຍດທາງອ້ອມທີ່ເຂົາເຈົ້າໄດ້ເນາະ. ສະນັ້ນ ອັນນີ້ແມ່ນສິ່ງທີ່ເຂົາເຈົ້າເຮັດ. ແຕ່ແນ່ນອນວ່າມັນກໍຈະບໍ່ຄືກັນ ຄືຂ້າພະເຈົ້າເວົ້າ, ເຮົາຕ້ອງໄປເອົາທ້າຍໆ, ແຕ່ວ່າຕ້ອງໃຫ້ມີຫຼັກການໄວ້ໃນສັນຍາສຳປະທານແຕ່ເບື້ອງຕົ້ນ, ບໍ່ດັ່ງນັ້ນເຂົາກໍຈະຖືກລັກສະນະວ່າຍົກເວັ້ນໄປຕະຫຼອດ ແລ້ວກໍຊິຖືກຕັ້ງຄຳຖາມໃນອະນາຄົດ. ອັນທີສອງ ຂ້າພະເຈົ້າຈະຂໍອະນຸຍາດວ່າ ມີຫຼາຍທ່ານ ມີທ່ານໜຶ່ງໃຫ້ຄຳເຫັນວ່າ ການລົງທຶນເຮົາເປັນໂດລາ ຈ່າຍໜີ້ຄືນກໍເປັນເງິນໂດລາ ສະນັ້ນແຫຼະ ເຮົາເກັບຄ່າຂົນສົ່ງເປັນເງິນກີບນີ້ ເຮົາຊິເຮັດແນວໃດ? ຂ້າພະເຈົ້າກໍເຄີຍເວົ້າບັນຫານີ້ເນາະ ຢູ່ໃນກອງປະຊຸມສະພາແຫ່ງນີ້ ຊຶ່ງວ່າບໍ່ແມ່ນເກີດແຕ່ຂະແໜງລົດໄຟເນາະ ລົດໄຟລາວຈີນກໍລັກສະນະດຽວກັນ ໂຕນີ້ກໍດຽວກັນ ໂຄງການໄຟຟ້າກໍອັນດຽວກັນເນາະ ເພາະວ່າເຮົາບໍ່ທັນມີສິ່ງໃດທີ່ສາມາດຜະລິດໄດ້ພາຍໃນເທື່ອ. ແຕ່ສິ່ງທີ່ສຳຄັນທີ່ເຮົາຈະສາມາດເຮັດໄດ້ ກໍຄືພະຍາຍາມເຮັດໃຫ້ການສະໜອງພາຍໃນໃຫ້ຫຼາຍທີ່ສຸດເນາະ ຍົກເວັ້ນການນຳເຂົ້າສິ່ງທີ່ບໍ່ຈຳເປັນເນາະ. ຕົວຢ່າງຄືບາງໂຄງການນີ້ ຊີມັງຜະລິດຢູ່ບ້ານເຮົານີ້ກໍໄດ້ ຄຸນນະພາບກໍໄດ້ ແຕ່ບໍ່ຢາກຊື້ຢູ່ບ້ານເຮົາ ຍັງຂໍອະນຸຍາດນຳເຂົ້າຢູ່ເນາະ. ເຫຼັກກໍພໍໄດ້ ແຕ່ເຂົາກໍບໍ່ຊື້ເນາະ. ການບໍລິການບາງຢ່າງ ໂລຈິສຕິກຫຍັງຕ່າງໆ ສ່ວນໃຫຍ່ກໍຜູ້ຮັບເໝົາ ເຂົາເຈົ້າໄປຈັດການກັນເອງກັບຜູ້ຮັບເໝົາຍ່ອຍ. ບໍລິສັດໂຄງການນີ້ເຂົາເຈົ້າດີຢູ່ດອກ ຢາກເຮັດທຸກຢ່າງນຳເຮົາກັບລັດຖະບານ ແຕ່ເມື່ອເຂົາໄປເຊັນສັນຍາຮັບເໝົາໄປແລ້ວ ແລະ ເວລານັ້ນເຂົາເອງກໍຄຸມຜູ້ຮັບເໝົາເຂົາເຈົ້າບໍ່ໄດ້. ສະນັ້ນອັນນີ້ມັນຕ້ອງໄດ້ຂຽນແຈ້ງໃນລະດັບໃດໜຶ່ງຢູ່ໃນສັນຍາສຳປະທານຂອງພວກເຮົາ. ອັນຕໍ່ມາຕິດພັນກັບເລື່ອງປະເດັນທ່ານປະທານເຈາະຈີມເລື່ອງຄ່າຊົດເຊີຍຜົນກະທົບສິ່ງແວດລ້ອມສັງຄົມ. ໃນນີ້ຕາມທີ່ເຫັນນີ້ ໝາຍຄວາມວ່າຈະຊົດເຊີຍເປັນເງິນຕາມລາຄາຫົວໜ່ວຍເປັນຫຼັກ, ແຕ່ຂ້າພະເຈົ້າຄິດວ່າການຊົດເຊີຍເປັນເງິນນີ້ໄດ້ສະເພາະຕັ້ງແຕ່ສິ່ງປຸກສ້າງກັບຜົນລະປູກຕົ້ນໄມ້, ແຕ່ສຳລັບດິນຕາມຫຼັກການ ໂດຍສະເພາະຂອງຂະແໜງສິ່ງແວດລ້ອມ ຕາມຂ້າພະເຈົ້າເຮັດວຽກຜ່ານມາ ແມ່ນເຂົາຈະເຮັດເປັນ land for land ໝາຍຄວາມວ່າເສຍຫາຍດິນ ຕ້ອງຫາດິນມາຊົດເຊີຍ. ເພື່ອຫຼີກລ່ຽງຫຍັງ? ເພື່ອຫຼີກລ່ຽງວ່າເອົາເງິນໃຫ້ແລ້ວ ໄປຫາດິນບໍ່ໄດ້ ໃຊ້ຈ່າຍໝົດເນາະ. ຄັນຄືຢູ່ເຂດນອກແດ່ກໍໄປບຸກລຸກປ່າຕໍ່ເນາະ ເຮົາກໍຄວບຄຸມຫຍັງບໍ່ໄດ້. ຄືຫຼາຍແຂວງມີບົດຮຽນຜ່ານມາ ເອົາເງິນໃຫ້ ເຮືອນໃຫ້ ປຸກໃຫ້ກໍບໍ່ເອົາ ສຸດທ້າຍກໍແລ່ນກັບມາຫາແຂວງຄືນຄືເກົ່າ ແລ່ນກັບມາຫາໂຄງການຊ່ອຍແດ່ ບໍ່ມີບ່ອນໄປແລ້ວ. ສຸດທ້າຍມັນກໍບໍ່ສາມາດພົ້ນທຸກໄດ້ເນາະ. ສະນັ້ນແຫຼະ ການຊົດເຊີຍມັນຕ້ອງແບ່ງອອກເປັນສອງລັກສະນະ ແລະ ຖ້າມີການຍົກຍ້າຍຈັດສັນ ກໍຄວນຈັດເປັນໝູ່ບ້ານຍົກຍ້າຍຈັດສັນ ບໍ່ຄວນວ່າ ຂ້ອຍດຸດເຮືອນເຈົ້າຖິ້ມ ຈະເອົາເງິນໄປເດີ ໄປປຸກເຮືອນເອງ ຫາດິນເອງ ອັນນັ້ນຈະບໍ່ສາມາດພັດທະນາເປັນແບບຊຸມຊົນ ເປັນແບບກຸ່ມກ້ອນໄດ້ເນາະ. ສະນັ້ນແຫຼະ ອັນນີ້ຂໍອະນຸຍາດປະກອບຄຳເຫັນເພີ່ມເຕີມລັກສະນະນັ້ນ. ອັນຕໍ່ມາຕິດພັນກັບສັນຍາ ສັນຍາຂອງພວກເຮົານີ້ເກືອບ 200 ໜ້າ ໃນຫັ້ນກະຂຽນຄ່ອນຂ້າງລະອຽດໃນຫຼາຍໆດ້ານ ແຕ່ຂ້າພະເຈົ້າກະເອກະພາບວ່າພວກເຮົາຄວນໃຫ້ລັດຖະບານນີ້ເຊັນສັນຍາສຳປະທານໄປກ່ອນ ລາຍລະອຽດ ແລ້ວຈຶ່ງມາເບິ່ງກັນໃນເອກະສານຊ້ອນທ້າຍອີກ 29 ສະບັບ ຊຶ່ງໃນ 29 ສະບັບລ້ວນແລ້ວແຕ່ແມ່ນເອກະສານທີ່ສຳຄັນ ຕິດພັນກັບຜົນປະໂຫຍດແມ່ນຫຍັງຕ່າງໆ. ແຕ່ອັນໜຶ່ງທີ່ຂ້າພະເຈົ້າເປັນຫ່ວງກໍຄືວ່າ ຖ້າໃນໂຕສັນຍາແມ່ມັນໄດ້ຂຽນລະອຽດ ຄົບຖ້ວນ ຄົບກຸມໄປໝົດແລ້ວ ແລະ ເຮົາຊິໄປເຮັດສັນຍາຊ້ອນທ້າຍທີ່ໄປຂັດສັນຍາແມ່ຫັ້ນນະ ມັນຊິລຳບາກເນາະ. ສະນັ້ນ ຂ້າພະເຈົ້າສະເໜີວ່າ ຢາກໃຫ້ທີມງານເຈລະຈາຂອງລັດຖະບານນີ້ ຫາວິທີຂຽນຄຳເວົ້າແນວໃດໃນສັນຍາແມ່ ເພື່ອໃຫ້ມີຄວາມຍືດຫຍຸ່ນສຳລັບລັດຖະບານໃນການໄປເຈລະຈາກັບບໍລິສັດໃນລາຍລະອຽດ ໃນເອກະສານຂັດຕິດ 29 ສະບັບຫັ້ນເນາະ ເພື່ອບໍ່ໃຫ້ມັນຂັດແຍ່ງກັນໃນອະນາຄົດ. ຂໍມີຄຳເຫັນຕໍ່ໂຄງການກໍ່ສ້າງທາງລົດໄຟລາວຫວຽດນາມ ບາງບັນຫາດັ່ງນີ້. ໂດຍພື້ນຖານແລ້ວ ຂ້າພະເຈົ້າຂໍສະແດງຄວາມເຫັນດີເຫັນພ້ອມ ແລະ ສະໜັບສະໜູນໂຄງການດັ່ງກ່າວຂອງລັດຖະບານ ແລະ ກໍສະໜັບສະໜູນຄຳຄິດຄຳເຫັນຂອງເພື່ອນສະມາຊິກສະພາແຫ່ງຊາດທີ່ໄດ້ມີຄຳເຫັນໄປລະອຽດແລ້ວ ຄ່ອນຂ້າງວ່າຄົບຖ້ວນສົມບູນຫຼາຍເນາະ. ແຕ່ຂ້າພະເຈົ້າຂໍມີບັນຫາດຽວແລກປ່ຽນຕື່ມ. ຂ້າພະເຈົ້າໄດ້ສຶກສາ ແລະ ກໍຮັບຟັງເບິ່ງບົດລາຍງານຂອງທ່ານຮອງລັດຖະມົນຕີທີ່ໄດ້ສະເໜີໄປນັ້ນ ຢູ່ຂໍ້ທີ 2 ດ້ານສິ່ງແວດລ້ອມສັງຄົມ ໜ້າທີ 3 ນັ້ນເນາະ ຢູ່ວັກທີ 2 ໄດ້ຂຽນວ່າ ໂຄງການດັ່ງກ່າວໄດ້ຮັບຮອງມູນຄ່າການຊົດເຊີຍແລ້ວ ຕາມມະຕິຄະນະປະຈຳສະພາປະຊາຊົນແຂວງຄຳມ່ວນ ສະບັບເລກທີ 111/ຄປຈ ສພຂ ລົງວັນທີ 22 ເມສາ 2025. ຂ້າພະເຈົ້າເຂົ້າໃຈວ່າການຂຽນຄຳວ່າໄດ້ຮັບຮອງມູນຄ່າການຊົດເຊີຍແລ້ວ ຂ້າພະເຈົ້າຕີຄວາມໝາຍວ່າ ໂຄງການດັ່ງກ່າວນີ້ ເຮົາໄດ້ປະເມີນຜົນເສຍຫາຍໄດ້ແລ້ວບໍ່ເນາະ ໄດ້ແລ້ວບໍ່ ຈຶ່ງວ່າຮັບຮອງຜົນການຊົດເຊີຍໄດ້ແລ້ວເນາະ. ເຮົາໄປອ່ານເບິ່ງເອກະສານຊ້ອນທ້າຍກໍເຫັນແຕ່ວ່າ ດິນປະມານພັນປາຍກວ່າຕອນເນາະ ຢູ່ສີ່ເມືອງນັ້ນ ແຕ່ກໍບໍ່ທັນຮູ້ວ່າແມ່ນດິນປຸກສ້າງບໍ່ ແມ່ນດິນເນື້ອທີ່ທຳມະດາ ຫຼືວ່າຜົນລະປູກບໍ່ ກໍບໍ່ຮູ້. ແລະ ຄັນການຂຽນແນວນີ້ມີຄວາມໝາຍວ່າ ເຮົາໄດ້ຮູ້ມູນຄ່າການເສຍຫາຍ ແລະ ມູນຄ່າທີ່ຈະຕ້ອງຊົດເຊີຍແລ້ວເນາະ. ແຕ່ຂ້າພະເຈົ້າໄປອ່ານເບິ່ງມະຕິ 111 ຂອງຄະນະປະຈຳສະພາປະຊາຊົນແຂວງໄດ້ບອກວ່າ ໄດ້ຮັບຮອງເອົານະໂຍບາຍວ່າດ້ວຍການທົດແທນຄ່າເສຍຫາຍເນາະ, ແມ່ນຮັບຮອງເອົານະໂຍບາຍວ່າດ້ວຍການທົດແທນຊື່ໆ, ບໍ່ທັນໄດ້ແມ່ນຮັບຮອງເອົາມູນຄ່າຜົນເສຍຫາຍເທື່ອ. ຊັ້ນຂ້າພະເຈົ້າຄິດວ່າຢູ່ນີ້ນີ້ ເປັນໄປໄດ້ບໍ່ວ່າໃຫ້ປ່ຽນຄຳວ່າ ໃຫ້ຂຽນວ່າໂຄງການດັ່ງກ່າວໄດ້ຮັບຮອງເອົານະໂຍບາຍວ່າດ້ວຍການທົດແທນຄ່າເສຍຫາຍເນາະ ຕາມມະຕິ 111 ນັ້ນ, ຖ້າບໍ່ທັນຮູ້ມູນຄ່າເສຍຫາຍນັ້ນ ຢາກຂຽນແນວນັ້ນ. ຄັນຂຽນວ່າແນວນີ້ນີ້ ເຮົາຈະຕີຄວາມໝາຍໄປບໍ່ຖືກກັນນັ້ນແຫຼະເນາະ. ຂ້າພະເຈົ້າຄິດວ່າອັນນີ້ຢາກໃຫ້ກວດກາຄືນຕື່ມເບິ່ງເນາະ ບັນຫາທີໜຶ່ງ. ສ່ວນບັນຫາທີສອງ ຂ້າພະເຈົ້າກໍສະໜັບສະໜູນຕໍ່ຄຳຄິດຄຳເຫັນຂອງທາງຜູ້ແທນນັ້ນ ທາງເຊກອງເນາະ ການຊົດເຊີຍທີ່ດິນນະ ມື້ກ່ອນກົມຊຸກຍົກສູງຄຸນນະພາບ ຂ້າພະເຈົ້າກໍໄດ້ມີຄຳເຫັນໄປແລ້ວ. ຂ້າພະເຈົ້າເຫັນວ່າຜ່ານມາແລ້ວມີແຕ່ຊົດເຊີຍເປັນທີ່ຢູ່ອາໄສເນາະ ເປັນຜົນລະປູກ ຫຼືວ່າເປັນເງິນ. ຂ້າພະເຈົ້າກໍສະໜັບສະໜູນວ່າໃຫ້ຊົດເຊີຍດິນ ຊົດເຊີຍດ້ວຍທີ່ດິນຫັ້ນແຫຼະ. ຕົວຢ່າງວ່າດິນນາ ກໍຊົດເຊີຍເປັນດິນນາ, ດິນທຳການຜະລິດ ກໍຊົດເຊີຍເປັນດິນທຳການຜະລິດຫັ້ນແຫຼະເນາະ ເພື່ອໃຫ້ເຂົາເຈົ້າມີທີ່ຢູ່ທຳກິນຫັ້ນນະ. ຄັນຊົດເຊີຍເປັນເງິນໄປໝົດນີ້ ບຸດດຽວກໍຈ່າຍເບິດ ແລ້ວກໍບໍ່ມີບ່ອນຢູ່ທຳກິນຄືເກົ່າເນາະ. ຂ້າພະເຈົ້າຈະມີຄຳເຫັນຢູ່ຄືແນວນັ້ນເນາະ. ເຈົ້າ ຂອບໃຈທ່ານປະທານ. ຂ້າພະເຈົ້າຢາກເນັ້ນຄືນຄວາມໝາຍຄວາມສຳຄັນຂອງໂຄງການເນາະ ເປັນຫຍັງຈຶ່ງສະໜັບສະໜູນ. ຂ້າພະເຈົ້າຄິດວ່າໂຄງການນີ້ຈະເຮັດໃຫ້ຍຸດທະສາດການເຊື່ອມໂຍງເຊື່ອມຈອດເນາະ ພາກພື້ນເນາະ ທັງພາຍໃນຂອງເຮົານີ້ເກີດເປັນຈິງເນາະ. ເປັນການຕໍ່ຍອດຈາກໂຄງການເສັ້ນທາງລົດໄຟລາວຈີນເນາະ. ພວກເຮົາມີທິດທາງເນາະ ມີມະຕິຂອງພັກ ຄິດວ່າຈື່ບໍ່ຜິດແມ່ນແຕ່ສະໄໝທີ 8 ທີ່ວ່າແກ້ໄຂບັນຫາທີ່ວ່າປະເທດເຮົາເປັນປະເທດທີ່ບໍ່ມີທາງອອກຈາກທະເລເນາະ ກາຍເປັນປະເທດທີ່ເຊື່ອມໂຍງພາກພື້ນ. ອັນນີ້ຈາກ landlock to land link ທີ່ວ່າພວກເຮົາເວົ້າກັນຫັ້ນເນາະ ເກີດເປັນຈິງເນາະ. ອັນນີ້ອັນໜຶ່ງ ຄິດວ່າມີຄວາມໝາຍສຳຄັນ. ຄວາມໝາຍສຳຄັນອັນທີສອງ ຄິດວ່າຈະຂັບເຄື່ອນເນາະ ການພັດທະນາ ເຮັດໃຫ້ຈັງຫວະການພັດທະນາຂອງປະເທດເຮົານີ້ມີລັກສະນະກ້າວກະໂດດ ຖ້າວ່າມີເສັ້ນທາງລົດໄຟນີ້ເນາະ. ຕ້ອງໃຫ້ສຳເລັດໃນຊ່ວງທີໜຶ່ງ ຊ່ວງທີສອງ ຖ້າສຳເລັດນີ້ ເຊື່ອມຈອດກັນນີ້ ຈະເຮັດໃຫ້ການພັດທະນາກ້າວກະໂດດ. ຂ້າພະເຈົ້າຄິດວ່າຈັງຫວະຂອງການພັດທະນາຂອງປະເທດໃດໜຶ່ງ ຄືຈຸດໃດໜຶ່ງ ແມ່ນຂຶ້ນກັບວ່າພວກເຮົາໄດ້ເຂົ້າເຖິງຈຸດນັ້ນໄວສ່ຳໃດ ການພັດທະນາຈະໄວສ່ຳນັ້ນ. ເຊິ່ງວ່າເສັ້ນທາງລົດໄຟນີ້ຈະເປັນປັດໄຈໜຶ່ງ ຈະເປັນທ່າແຮງໜຶ່ງເນາະ ຈະເປັນກາລະໂອກາດໜຶ່ງ ເຮັດໃຫ້ການພັດທະນາເສດຖະກິດສັງຄົມຂອງເຮົານີ້ມີຈັງຫວະກ້າວກະໂດດເນາະ. ອັນທີສາມ ຄິດວ່າເສັ້ນທາງນີ້ຈະເປັນການຊຸກຍູ້ການໄປມາຫາສູ່ຂອງສອງຊາດ ໂດຍສະເພາະລາວຫວຽດນາມຫັ້ນແຫຼະເນາະ ທັງຢູ່ໃນພາກພື້ນນີ້ແຫຼະ ການໄປມາຫາສູ່ກັນລະຫວ່າງປະຊາຊົນບັນດາ ໂດຍສະເພາະໃນເຂດອາຊຽນພວກເຮົານີ້ເນາະ ໃຫ້ດີຂຶ້ນເນາະ ໂດຍສະເພາະສອງຊາດລາວຫວຽດນາມນີ້ເນາະ ຈະເປັນການເສີມຂະຫຍາຍເນາະ ສາຍພົວພັນມິດຕະພາບເນາະ ຕາມຄຳຂວັນຂອງເສັ້ນທາງລົດໄຟຫັ້ນແຫຼະເນາະ ຄືຄຳຂວັນຂອງສອງປະເທດພວກເຮົານີ້ແຫຼະ ສາຍພົວພັນມິດຕະພາບອັນຍິ່ງໃຫຍ່ເນາະ ຄວາມສາມັກຄີພິເສດ ການຮ່ວມມືຮອບດ້ານ ກໍຄືການຫຸ້ນສ່ວນຍຸດທະສາດນີ້ແຫຼະ ທີ່ໃຫ້ໝັ້ນຄົງຍາວນານເນາະ. ອັນນີ້ຄິດວ່າໂຄງການເສັ້ນທາງລົດໄຟນີ້ຈະຊ່ວຍເນາະ ຊ່ວຍເປັນອັນໜຶ່ງເຮັດໃຫ້ບັນດາຍຸດທະສາດການຮ່ວມມືຫັ້ນແຫຼະ ຫຸ້ນສ່ວນການຮ່ວມມືລະຫວ່າງສອງຊາດລາວຫວຽດນາມນີ້ໃຫ້ເປັນຈິງເນາະ. ແຕ່ວ່າຂ້າພະເຈົ້າກໍຢາກມີຂໍ້ສັງເກດເນາະ ຢາກໃຫ້ເອົາໃຈໃສ່ເນັ້ນຕື່ມເນາະ ເຊິ່ງວ່າກໍມີຫຼາຍທ່ານ ສສຊ ທີ່ໄດ້ມີຄວາມເຫັນໄປແລ້ວເນາະ ແຕ່ຂ້າພະເຈົ້າຢາກເນັ້ນຕື່ມ ຈຸດທີໜຶ່ງແມ່ນຢາກໃຫ້ເອົາໃຈໃສ່ເລື່ອງການກຳນົດຂອບເຂດສິດໃນກຳມະສິດ ໂດຍສະເພາະແມ່ນທີ່ດິນເນາະ ຄືທາງເບື້ອງ ສສ ເຂດ 6 ກໍໄດ້ເວົ້າໄປແລ້ວ ຂ້າພະເຈົ້າຢາກເນັ້ນຕື່ມ ເພາະຮູ້ສຶກວ່າເພິ່ນເວົ້າໄປແລ້ວເວລາໝົດ ເພິ່ນບໍ່ໄດ້ລົງລະອຽດປານໃດເນາະ ໂດຍສະເພາະແມ່ນສິດສຳປະທານ ສິດຂອງຜູ້ໄດ້ສິດສຳປະທານນີ້ ຄວນແນວໃດໃຫ້ລົງລະອຽດ ເພາະວ່າສິດໃນກຳມະສິດ ມັນມີສີ່ສິດເນາະ. ບັນຫາຂອງພວກເຮົາກໍຈະຖອດໄດ້ບົດຮຽນຂອງໂຄງການລົດໄຟລາວຈີນ ເພາະວ່າເຮົາບໍ່ໄດ້ກຳນົດລະອຽດ. ສິດອັນທີໜຶ່ງແມ່ນສິດຄຸ້ມຄອງໃນການປົກປັກຮັກສາ ຄວນກຳນົດແນວໃດເນາະ ມີສິດອັນໃດ ຫຼັງຈາກທີ່ວ່າມີການຊົດເຊີຍແລ້ວ ຫຍັງແລ້ວເນາະ ແລະ ຜູ້ໄດ້ຮັບສິດສຳປະທານນີ້ ມີສິດໃນການຄຸ້ມຄອງປົກປັກຮັກສາແນວໃດ ຄວນກຳນົດລະອຽດຕື່ມ. ສິດອັນທີສອງແມ່ນສິດນຳໃຊ້ໃນການພັດທະນາຕອນດິນຫັ້ນເນາະ ໂດຍສະເພາະສິດໃນການນຳໃຊ້ຕອນດິນຫັ້ນເປັນຫຼັກຊັບຄ້ຳປະກັນ ໄປຄ້ຳປະກັນທະນາຄານ ຄ້ຳປະກັນແຫຼ່ງທຶນຫຍັງຕ່າງໆ ໃນຂອບເຂດສ່ຳໃດ ຕ້ອງໄດ້ກຳນົດແຈ້ງເນາະ. ສິດໄດ້ຮັບໝາກຜົນ ໄດ້ຮັບໝາກຜົນແນວໃດເນາະ ອັນນີ້ສີ່ສິດ ແລ້ວກໍສິດໂອນ ສິດນຳໃຊ້ໃນຊ່ວງສຳປະທານເດ້ເນາະ ຜູ້ທີ່ໄດ້ຮັບສິດສຳປະທານນີ້ມີສິດໃນຂອບເຂດໃດ ສາມາດໂອນໃຫ້ຜູ້ອື່ນໄດ້ບໍ່ ແນວໃດແນວໃດ ເຮົາຄວນກຳນົດແຈ້ງຕື່ມໃນສີ່ສິດເນາະ. ຂ້າພະເຈົ້າອ່ານຜ່ານໆຢູ່ໃນສັນຍາ ເນາະ ກະເຫັນແລ້ວວ່າ ຫຼັງຈາກໝົດອາຍຸສຳປະທານແລ້ວ ບັນດາໃບຕາດິນອີ່ຫຍັງຕ່າງໆນັ້ນ ຕ້ອງໄດ້ມອບຄືນໃຫ້ລັດ ໄດ້ກັບຄືນເປັນກຳມະສິດຂອງລັດ. ອັນນີ້ກະດີແລ້ວ ໄດ້ກຳນົດແນວນັ້ນ. ແຕ່ວ່າໃນຊ່ວງໄລຍະສຳປະທານນີ້ ກໍຄວນກຳນົດແຈ້ງໃນບັນດາສິດຕ່າງໆ ຢູ່ໃນສິດກຳມະສິດທີ່ດິນເນາະ. ອັນນີ້ຈຸດໜຶ່ງ ຂ້າພະເຈົ້າຢາກມີຄວາມເຫັນ. ອັນທີສອງນີ້ ກ່ຽວກັບບັນຫາ ຂ້າພະເຈົ້າຢາກມີຄວາມເຫັນໃນບັນຫາປະສິດທິຜົນຂອງໂຄງການນີ້ເນາະ. ຄິດວ່າ ຂ້າພະເຈົ້າກໍເປັນຫ່ວງ ເພາະວ່າພວກເຮົາເຮັດ ພວກເຮົາມາປຶກສາຫາລື ມາມີຄວາມເຫັນກັນນີ້ແມ່ນຊ່ວງທີ 1 A ອີກເນາະ. ເຊິ່ງວ່າຖ້າວ່າມັນໄດ້ແຕ່ຊ່ວງທີ 1 1 A ນີ້ ໂອ້ ເປັນຫ່ວງຫຼາຍ ເພາະວ່າມັນຈະເປັນທາງບໍ່ສຸດເສັ້ນເນາະ ຮອດແຕ່ຊາຍແດນເນາະ ປະສິດທິຜົນມັນກະຊິບໍ່ໄດ້ຫຼາຍ. ຜູ້ຊົມໃຊ້ສ່ວນໃຫຍ່ກະຊິມີສີ່ເມືອງຂອງແຂວງຄຳມ່ວນຫັ້ນແຫຼະເນາະ. ການຂົນສົ່ງສິນຄ້າກະ ມັນຊິເພີ່ມການລົງທຶນໜຶ່ງຕື່ມອີກ ຄັນວ່າບໍ່ຮອດທ່າເຮືອວຸ່ງອ່າງ ຄັນບໍ່ຮອດຈຸດໝາຍໃນຊ່ວງທີສອງຫັ້ນເນາະ ໃນຈຸດ 1 B ຫັ້ນເນາະ. ອັນນີ້ກໍເປັນຫ່ວງ ແລະ ຄິດວ່າຢາກໃຫ້ມີປະສິດທິຜົນແທ້ນີ້ ຫຼືວ່າເປັນຄ້ຳປະກັນຢັ້ງຢືນຄວາມໝັ້ນໃຈວ່າ ເບື້ອງເພື່ອນເຮົາຫວຽດນາມຈະເຮັດໄປພ້ອມໆກັນນີ້ເນາະ ຄວນມີສັນຍາອັນໃດໜຶ່ງບໍ່ ນິຕິກຳອັນໃດໜຶ່ງບໍ່ ລະຫວ່າງສອງລັດ ຫຼືເຮົາມັກເວົ້າກັນວ່າ G to G ຫັ້ນນະເນາະ. ອັນນີ້ຢາກໃຫ້ທາງເບື້ອງພັກເບື້ອງລັດເຮົານີ້ຕ້ອງໄດ້ຊຸກຍູ້ຢ່າງແຂງແຮງ ຢາກເຮັດໄປພ້ອມກັນ ທຸກເອກະສານທີ່ຕົກລົງຫຍັງຕ່າງໆ ອັນສອງໄລຍະນີ້ເນາະ ໄລຍະ 1 A ກັບ 1 B ນີ້ ຢາກເຮັດໃຫ້ເຮັດໄປພ້ອມໆກັນ ເພື່ອສ້າງຄວາມໝັ້ນໃຈວ່າຕ້ອງເປັນທາງສຸດເສັ້ນເນາະ. ຄັນທາງເຄິ່ງເສັ້ນນີ້ ມັນເຮັດກະເທີນນີ້ ປະສິດທິຜົນຈະບໍ່ໄດ້. ຂ້າພະເຈົ້າຄິດວ່າຕ້ອງເປັນໄປໄດ້ນີ້ ອາດຈະເຮັດຊ່ວງນະຄອນຫຼວງຫາທ່າແຂກນີ້ກ່ອນບໍເນາະ ເຮັດພາຍໃນເຮົາ ຄັນໝູ່ບໍ່ເຮັດ ເຮົາກໍຍັງໄດ້ຊົມໃຊ້ພາຍໃນເຮົາ. ອັນນີ້ກໍເປັນຂໍ້ຄິດຊື່ໆເນາະ ຖ້າວ່າເປັນໄປໄດ້ຫັ້ນເນາະ. ຂ້າພະເຈົ້າຢາກມີຄວາມເຫັນຢູ່ສອງຈຸດນີ້ເນາະ. ອີກຈຸດໜຶ່ງນີ້ ຢາກເວົ້າເລື່ອງບຸກຄະລາກອນເນາະ ຖອດບົດຮຽນຢູ່ເສັ້ນທາງລົດໄຟລາວຈີນເນາະ. ຄິດວ່າໄລຍະການເລີ່ມຕົ້ນໂຄງການນີ້ ພວກເຮົາຕ້ອງໄດ້ເວົ້າເລື່ອງການສ້າງບຸກຄະລາກອນ ເຊິ່ງເພິ່ນໄດ້ເວົ້າຢູ່ໃນມາດຕາ 6 ຂອງສັນຍາ ຂ້າພະເຈົ້າອ່ານເຫັນກະດີເນາະ ການຝຶກອົບຮົມ ການສ້າງບຸກຄະລາກອນຕ່າງໆນີ້ ແຕ່ຄວນເລີ່ມ ເວລາເລີ່ມໂຄງການນີ້ ຄວນເລີ່ມການສ້າງ ການຮ່ຳຮຽນ ການຝຶກອົບຮົມ ໄລຍະສັ້ນ ໄລຍະກາງ ໄລຍະຍາວເນາະ. ອາດເປັນໄປໄດ້ນີ້ ອາດຈະສົມທົບທາງເບື້ອງລົດໄຟລາວຈີນນີ້ຕື່ມເນາະ ວ່າເຂົາສ້າງບຸກຄະລາກອນແນວໃດແນວໃດ ເພື່ອຮອງຮັບ ຫຼັງຈາກໂຄງການເລີ່ມດຳເນີນການນີ້ ໃຫ້ສາມາດມີບຸກຄະລາກອນເນາະ ໂດຍສະເພາະທີ່ເປັນຄົນລາວນີ້ ເຂົ້າມາຮອງຮັບຕຳແໜ່ງງານຫຍັງຕ່າງໆເນາະ. ຂ້າພະເຈົ້າຂໍອະນຸຍາດປະກອບຄຳເຫັນຢູ່ສາມຈຸດ. ຈຸດທີໜຶ່ງ ຜ່ານການຄົ້ນຄວ້າ ແລະ ຮັບຟັງການນຳສະເໜີອັນໂດຍຫຍໍ້ ແຕ່ມີເນື້ອໃນທີ່ຈະແຈ້ງ ຈາກທ່ານຮອງນາຍົກລັດຖະມົນຕີຕື່ມໃນມື້ນີ້ ສົມທົບໃສ່ກັບຄຳເຫັນຂອງຄະນະປະຈຳສະພາແຫ່ງຊາດ, ຂ້າພະເຈົ້າຂໍສະແດງຄວາມເຫັນດີ ແລະ ສະໜັບສະໜູນໂຄງການດັ່ງກ່າວນີ້ ເພື່ອເຮັດແນວໃດໃຫ້ລັດຖະບານສາມາດດຳເນີນເຊັນສັນຍາສຳປະທານ CA ຢູ່ໃນກອບຫຼັກການໃຫຍ່. ຂ້າພະເຈົ້າກໍມີສອງຂໍ້ສະເໜີໃນຂັ້ນຕອນຕໍ່ໄປ ເພື່ອເຮັດວຽກລົງເລິກ. ອັນທີໜຶ່ງນີ້ແມ່ນເຫດຜົນເນາະ, ເຫດຜົນນີ້ກໍໃນການເຫັນດີສະໜັບສະເໜີນີ້ກໍຄືຫຼາຍທ່ານໄດ້ປະກອບວ່າ ຄວາມຈຳເປັນໃນການພັດທະນາໂຄງລ່າງທາງລົດໄຟນີ້ແມ່ນນອນໃນແຜນລວມຂອງແຜນພັດທະນາເສດຖະກິດສັງຄົມແຫ່ງຊາດ ເປັນຕົ້ນແມ່ນແຜນພັດທະນາໂຄງລ່າງພື້ນຖານທາງດ້ານຄົມມະນາຄົມ, ຂົນສົ່ງສິນຄ້າ ແລະ ການບໍລິການເນາະ, ທັງເປັນ ເຂົາເອີ້ນວ່າໂຄງການບຸລິມະສິດຂອງສອງພັກ ສອງລັດຖະບານ ລະຫວ່າງ ສສ ຫວຽດນາມ ແລະ ສປປ ລາວ. ພ້ອມດຽວກັນນັ້ນ ພວກຂ້າພະເຈົ້າກໍເຫັນວ່າໂຄງການນີ້ແມ່ນຈະນຳປະໂຫຍດມາໃຫ້ ສປປ ລາວເຮົາ ເວົ້າລວມ ເວົ້າສະເພາະແມ່ນຂົງເຂດການຜະລິດ, ການລົງທຶນ ແລະ ການບໍລິການ, ຊຶ່ງຈະຊ່ວຍໃຫ້ພວກເຮົານີ້ອອກຈາກການກະຈຸກໂຕຢູ່ໃນການພັດທະນາໃນຂະແໜງພະລັງງານ ເປັນຕົ້ນແມ່ນໄຟຟ້າ ແລະ ບໍ່ແຮ່, ຈະໄດ້ສະໜັບສະໜູນຊຶ່ງກັນແລະກັນເນາະ, ຈະກ້າວໄປສູ່ການພັດທະນາເສດຖະກິດປາຍແຫຼມ ທີ່ໄດ້ກຳນົດໄວ້ຢູ່ໃນແຜນພັດທະນາເສດຖະກິດສັງຄົມເນາະ, ເປັນຕົ້ນແມ່ນການກະສິກຳ ແລະ ການພັດທະນາຂະແໜງການອຸດສາຫະກຳຕ່າງໆຫັ້ນເນາະ. ຊັ້ນໃນຕໍ່ໜ້ານີ້ແມ່ນຢາກສະເໜີຈຸດທີໜຶ່ງນີ້ແມ່ນ ເນື່ອງຈາກວ່າອີງໃສ່ບົດວິພາກ ແລະ ເຕັກນິກນີ້ກໍເຫັນຈະແຈ້ງແລ້ວວ່າ ໂຄງການນີ້ເປັນໂຄງການເອກະຊົນດຳເນີນ 100% ເນາະ, ແລະ ກໍໃນຮູບແບບສ້າງ, ດຳເນີນ ແລະ ມອບໂອນ ຫຼືວ່າ BOT. ຊັ້ນແນ່ນອນວ່າໃນເງື່ອນໄຂຕົວຈິງ ດ້ານຫຼັກການບໍລິສັດເອກະຊົນກໍຍັງຈະຕ້ອງໄດ້ເພິ່ງພາ ຫຼືວ່າ ເພິ່ງພາລັດຖະບານເນາະ ເປັນຕົ້ນແມ່ນສ້າງອຳນວຍຄວາມສະດວກບໍ່. ດັ່ງນັ້ນ ຂ້າພະເຈົ້າຢາກສະເໜີວ່າ ໃນເອກະສານຊ້ອນທ້າຍທີ 27 ນີ້ ເວລາເຮັດວຽກນີ້ຢາກລົງເລິກຕື່ມ ເປັນຕົ້ນແມ່ນຄວາມສ່ຽງທີ່ອາດຈະເກີດຂຶ້ນເນາະ ບໍ່ວ່າຈະເປັນຄວາມສ່ຽງທາງດ້ານລາຍຮັບ ອາດຈະມີລາຍຮັບຕ່ຳກວ່າແຜນ ຫຼືວ່າຄ່າສິ້ນເປືອງມີການເພີ່ມຂຶ້ນ ຫຼືວ່າກະອັດຕາແລກປ່ຽນ ແລະ ດອກເບ້ຍຕ່າງໆ ອັນນີ້ຂໍໃຫ້ເຫັນແຈ້ງຢູ່ໃນບົດເຕັກນິກຕື່ມ ແລະກະຊ້ອນທ້າຍຂອງ 27 ຫັ້ນເນາະ. ພ້ອມດຽວກັນນັ້ນກໍຂໍໃຫ້ທົບທວນກ່ຽວກັບພັນທະຂອງລັດຖະບານເນາະ ໄດ້ກຳນົດໄວ້ຢູ່ສາມສີ່ຈຸດເນາະ ຢູ່ໃນເອກະສານຊ້ອນທ້າຍເລກ 3 ເລກ 7 ແລະກະລວມທັງອັນນ່າ ເບີທີ 27 ເອກະສານຊ້ອນທ້າຍເບີທີ 27 ກໍເຫັນແຈ້ງວ່າ ເພາະວ່າພັນທະຂອງລັດຖະບານຢູ່ໃນນີ້ກໍມີຫຼາຍຂົງເຂດ ລວມທັງຂົງເຂດທີ່ວ່າເນື້ອທີ່ໄປທັບຊ້ອນໃສ່ມີລະເບີດທີ່ບໍ່ທັນແຕກ ຫຼືວ່າເລື່ອງການຊົດເຊີຍທີ່ດິນ ສິດນຳໃຊ້ທີ່ດິນຕ່າງໆ ອັນນີ້ກໍຜູ້ແທນຫຼາຍທ່ານກໍໄດ້ສະເໜີໄປແລ້ວ. ຂ້າພະເຈົ້າກໍຢາກຂໍຄວາມກະຈ່າງແຈ້ງວ່າ ເພາະວ່າໃນການເບິ່ງພັນທະຂອງລັດຖະບານນີ້ ມັນຈະມີເປັນລັກສະນະເປັນເງິນແດ່ ເປັນສິ່ງອຳນວຍຄວາມສະດວກ. ຖ້າວ່າເປັນເງິນ ແນ່ນອນວ່າເງິນດັ່ງກ່າວນີ້ໄດ້ຄາດຄະເນເຂົ້າແລ້ວບໍ່ ຢູ່ໃນ 1,339 ຕື້ ທີ່ໄດ້ເວົ້າມູນຄ່າໂຄງການນີ້ ໄດ້ລວມເອົາມູນຄ່າພັນທະລັດຖະບານທີ່ຕ້ອງໄດ້ມີການດຳເນີນ ຫຼືວ່າປະກອບສ່ວນບໍ່ ອັນນີ້ເນາະ. ຈຸດທີສາມນີ້ ຂໍ້ສະເໜີອັນທີສອງນີ້ເນາະ ເຊິ່ງເປັນຈຸດທີສາມນີ້ ກໍຖືວ່າອາຍຸການຂອງໂຄງການໄທເຮົາກໍ 50 ຖ້າວ່າໂຄງການນີ້ໄດ້ດຳເນີນປີ 2030 ກໍຖືວ່າພຸ້ນແຫຼະ 2080 ແຫຼະເນາະ ພວກເຮົາກໍຈຶ່ງຊິໄດ້ເປັນເຈົ້າຂອງເສັ້ນທາງລົດໄຟໂຕນີ້. ແຕ່ວ່າກໍຢາກໃຫ້ພວກເຮົາຄຳນຶງນຳກັນວ່າ ອັນນີ້ແມ່ນຊັບສິນຂອງຊາດ ເຖິງແມ່ນວ່າເອກະຊົນຈະດຳເນີນກໍຢ່າ ແຕ່ອັນນີ້ເປັນຊັບສິນຂອງຊາດ ເພາະວ່າຫຼັງຈາກນັ້ນພວກເຮົາກໍຈະໄດ້ເປັນເຈົ້າຂອງ. ດັ່ງນັ້ນຂໍ້ສະເໜີກໍຄືວ່າ ຢາກຂໍໃຫ້ທົບທວນ ຫຼືວ່າເບິ່ງເອກະສານໃຫ້ລະອຽດຕື່ມໃນ ໂດຍສະເພາະແມ່ນຢາກຂໍໃຫ້ລະບຸແຈ້ງວ່າ ການບຳລຸງຮັກສາໃນແຕ່ລະປີ ເພື່ອວ່າມື້ສຸດທ້າຍທີ່ເຮົາ ຖ້າເຮົາບໍ່ຢາກຕໍ່ວ່າຊີ້ຊະເນາະ ຖ້າຢາກຕໍ່ກໍຊິຕໍ່ໄດ້ ວ່າໃຫ້ພາກສ່ວນເອກະຊົນດຳເນີນຕໍ່ ແຕ່ຖ້າເຮົາບໍ່ຢາກຕໍ່ ເຮົາຢາກເອົາມາ ລັດຖະບານຢາກເປັນເຈົ້າຂອງ ກໍຖືວ່າໃຫ້ເສັ້ນທາງໂຕນັ້ນຍັງດີ ຍັງໃໝ່ເນາະ ຍັງໃຊ້ໄດ້ເນາະ ຍັງທັນສະໄໝ. ດັ່ງນັ້ນສະຫຼຸບແລ້ວແມ່ນພວກຂ້າພະເຈົ້າກໍສະໜັບສະໜູນ ສ່ວນຕົວຂ້າພະເຈົ້າກໍແມ່ນສະໜັບສະໜູນທີ່ສຸດໃຫ້ໂຄງການນີ້ເກີດຂຶ້ນ ແລະ ມອງພາບໄປໄກວ່າຈະເປັນເສັ້ນທາງມິດຕະພາບ ແລະ ເສັ້ນທາງແຫ່ງການພັດທະນາ ແລະ ນຳ ສປປ ລາວ ເຮົາກ້າວໄປສູ່ປະເທດທີ່ມີລາຍຮັບປານກາງຂັ້ນສູງໃນປີ 2055. ສຳລັບວິໄສທັດຂອງຂ້າພະເຈົ້າ ໃນການພັດທະນາສ້າງອາຊີບທີ່ຖາວອນໃຫ້ແກ່ປະຊາຊົນເນາະ ໂດຍລວມແລ້ວຕາມທັດສະນະຂອງຂ້າພະເຈົ້າເນາະ ຕາງໜ້າໃຫ້ຕົວແທນປະຊາຊົນຂອງແຂວງຄຳມ່ວນນີ້ສະເໜີແນວນີ້ເນາະ. ຕົວທີໜຶ່ງ ເວົ້າເລື່ອງຜູ້ຖືກກະທົບກາຍເປັນຜູ້ມີສ່ວນຮ່ວມເນາະ ຕາມຈິດໃຈຂອງຂ້າພະເຈົ້ານີ້ ປົກກະຕິແລ້ວເມື່ອໂຄງການໃຫຍ່ໆ ຄືບັນດາທ່ານ ສສຊ ໄດ້ສະເໜີວ່າເມກາໂປຣເຈັກເນາະ ທີ່ເຮັດແນວໃດກໍຢ່າ ກໍຢາກໃຫ້ປະຊາຊົນເຮົາມີການທຳມາຫາກິນ ມີການຊົດເຊີຍ ແຕ່ຕ້ອງຮູ້ວ່າຈະເຮັດອາຊີບຫຍັງເນາະ. ຕໍ່ຂໍ້ສະເໜີຂອງຂ້າພະເຈົ້າທີ່ເປັນຕົວແທນຂອງປະຊາຊົນ ໜຶ່ງ ເຮົາຕ້ອງໄດ້ມີການສ້າງໂອກາດທີ່ເທົ່າທຽມ ໃຫ້ບູລິມະສິດແກ່ຄອບຄົວທີ່ເສຍດິນໃຫ້ໂຄງການ ໄດ້ມີບ່ອນຂາຍເຄື່ອງ ຫຼື ສະຖານີ ຕາມສະຖານີຕ່າງໆ ຫຼື ເຂດບໍລິການຂອງທາງລົດໄຟ. ສອງ ການປ່ຽນຊັບສິນເປັນທຶນ ໃຫ້ການບໍລິການຄ້າຂາຍຂຶ້ນກັບເຄື່ອງມືຫາກິນທີ່ຈະສ້າງລາຍຮັບໃຫ້ເຂົາເຈົ້າຕະຫຼອດຊີວິດ ຕົກຮອດລູກຮອດຫຼານຂອງພວກເຂົາເຈົ້າເນາະ. ສອງ ຮູບແບບ ແລະ ໝູ່ບ້ານຕົວຢ່າງທາງລົດໄຟລາວຫວຽດເນາະ ເພື່ອຫຍັງ? ເພື່ອສ້າງເປັນແລນມາກ ຫຼືວ່າຈຸດໂຕໜຶ່ງທີ່ວ່າພົ້ນເດັ່ນ ເພື່ອເປັນທີ່ລະລຶກທີ່ວ່າມີເສັ້ນທາງລົດໄຟລາວຈີນຈາກແລນລັອກ ດຽວນີ້ເຮົາຊິເປັນແລນຊີເນາະ ຈາກເສັ້ນທາງໄປຫາທະເລເນາະ ແລ້ວກໍມີສ້າງສູນຫັດຖະກຳສິນຄ້າພື້ນເມືອງນະ ອອກແບບໝູ່ບ້ານທີ່ເປັນແຫຼ່ງທ່ອງທ່ຽວໃນຕົວເມືອງ ມີນັກທ່ອງທ່ຽວສາມາດເຂົ້າທ່ຽວຊົມໄດ້ໃນການສິນຄ້າຫັດຖະກຳ ຊື້ເຄື່ອງຝາກ ແລະ ຊິມອາຫານຂອງທ້ອງຖິ່ນເນາະ ມີການບໍລິການຄົບວົງຈອນໃນການໂຮມສະເຕເນາະ. ສຳລັບການສົມທົບລະຫວ່າງພາກລັດ ແລະ ເຈົ້າຂອງໂຄງການເນາະ ຄວນໃຫ້ມີການຈັດສັນນະໂຍບາຍວ່າເລື່ອງການແບ່ງເຂດເນາະ ເພາະພາກລັດເຮົາຄວນມີການກຳນົດເຂດຂ້າງສະຖານີລົດໄຟເປັນເຂດພັດທະນາເຂດຊຸມຊົນ ໂດຍບໍ່ໃຫ້ກຸ່ມນາຍທຶນໃຫຍ່ເຂົ້າໃນຜູກຂາດເນາະ ຄືເຮົາເຫັນຜ່ານມານີ້ ຄືເສັ້ນທາງລົດໄຟລາວຈີນ ເຮົາກໍເຫັນບາງສິນຄ້າບາງເຂດ ເລື່ອງແຕ່ເໜືອຮອດໃຕ້ ເວົ້າເລື່ອງຊຸບເປີມາເກັດຕ່າງໆ ກໍມີແຕ່ສິນຄ້າຂອງຈີນເນາະ. ສະນັ້ນ ເວົ້າເລື່ອງການຝຶກອົບຮົມສີມືຂອງເຈົ້າຂອງໂຄງການ ຄວນມີການພັດທະນາສີມືແຮງງານ ໃຫ້ປະຊາຊົນຮຽນຮູ້ເລື່ອງການຄ້າການຂາຍ ການບໍລິການ ເພື່ອຮັກສາຄວາມສະອາດ. ສອງ ລະບົບການຈັດການມີຄວາມຍຸຕິທຳເນາະ ມີການຈັດສັນການຄ້າຂາຍທີ່ມີຄວາມຍຸຕິທຳ ຄວາມໂປ່ງໃສ ໃຫ້ຜູ້ໄດ້ຮັບຜົນກະທົບເນາະ ໄດ້ຮັບຜົນປະໂຫຍດກວ່າໝູ່. ສຳລັບຕົວສຸດທ້າຍນີ້ ຜົນປະໂຫຍດໄລຍະຍາວເນາະ ເພື່ອຫຼຸດຜ່ອນຄວາມທຸກຍາກຂອງປະຊາຊົນນັ້ນ ໃຫ້ໄດ້ມີລາຍຮັບທີ່ໝັ້ນຄົງ ບໍ່ມີການຍ້າຍຖິ່ນຖານໄປເຮັດວຽກບ່ອນອື່ນຫັ້ນ ເຮົາຄວນຈະເຮັດແນວໃດເນາະ? ຄວາມຍືນຍົງຂອງໂຄງການ ເພື່ອໃຫ້ປະຊາຊົນມີສ່ວນຮ່ວມ ແລະ ໄດ້ຮັບຜົນປະໂຫຍດ. ເຂົາເຈົ້າມີຄວາມຫ່ວງໃຍເນາະ ໃນການປົກປັກຮັກສາ ແລະ ເຂົາເຈົ້າກໍເປັນຫູເປັນຕາໃນການປົກປັກຮັກສາເສັ້ນທາງລົດໄຟບໍ ເລື່ອງສະຖານທີ່ລົດໄຟຫັ້ນຕ່າງໆເນາະ. ຮູບລັກສະນະຂອງໂຄງການ ຄຳຊົມ ຄຳຕຳໜິຕິຊົມທັງພາຍໃນຕ່າງປະເທດ ຖືວ່າເປັນໂຄງການພັດທະນາໄປພ້ອມກັບຊຸມຊົນເນາະ. ສະນັ້ນ ໂຕສຸດທ້າຍນີ້ ຂ້າພະເຈົ້າກໍຢາກສະເໜີເນາະ ຄືບັນດາ ສສຊ ເຂດ 1 ໄດ້ສະເໜີເວົ້າເລື່ອງພັກ ແລະ ລັດຖະບານຂອງເຮົາເນາະ ເພາະວ່າຢາກບໍ່ຢາກ ບໍລິສັດດັ່ງກ່າວກໍໄປກູ້ຢືມເນາະ ຫຼືວ່າຊອກຫາຄູ່ຄ້າໃນນາມລັດຖະບານຂອງ ສປປ ລາວນະ. ລັດຖະບານເຮົາຄວນຖືຫຸ້ນບໍ່ 30-70 ບໍ່ ເພື່ອສ້າງເປັນລັດວິສາຫະກິດ ເພື່ອຫຍັງ? ເພື່ອເຮົາຈະໄດ້ມີການຊຸກຍູ້ ຫຼືວ່າສົ່ງເສີມເລື່ອງຕົ້ນທຶນເນາະ ການຂົນສົ່ງ ຕົ້ນທຶນ ອັນນ່າ ຜູ້ ອັນນ່າ ຊົມໃຊ້ເລື່ອງປີ້ໂດຍສານຫັ້ນເນາະ. ສຳລັບໂຕສຸດທ້າຍນີ້ ຂ້າພະເຈົ້າ ພາຍຫຼັງທີ່ຖ້າວ່າລັດຖະບານອະນຸຍາດແລ້ວ ກໍຢາກໃຫ້ໂຄງການດັ່ງກ່າວນີ້ເກີດໄວ້ ແລະ ເພື່ອຮອງຮັບເອົາເລື່ອງອັນນີ້ລະ ການຄ້າ ການບໍລິການເນາະ ຕິດພັນກັບການທ່ອງທ່ຽວເນາະ. ກ່ອນອື່ນໝົດ ຂ້າພະເຈົ້າກໍຂໍສະແດງຄວາມຂອບໃຈ ແລະ ຮູ້ບຸນຄຸນຢ່າງຍິ່ງຕໍ່ການປະກອບຄຳຄິດຄຳເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດ ກໍຄືການໃຫ້ການສະໜັບສະໜູນແກ່ໂຄງການທາງລົດໄຟລາວ-ຫວຽດນາມ ທີ່ລັດຖະບານໄດ້ສະເໜີຕໍ່ກອງປະຊຸມສະພາໃນມື້ນີ້. ພ້ອມດຽວກັນນັ້ນ ຂ້າພະເຈົ້າກໍຂໍສະແດງຄວາມຂອບໃຈຕໍ່ຄຳສະເໜີແນະເນາະ ການສະເໜີ ການສະແດງຄວາມເປັນຫ່ວງຕໍ່ບັນຫາຕ່າງໆ ທີ່ພົວພັນເຖິງການພັດທະນາໂຄງການລົດໄຟລາວ-ຫວຽດນາມໂດຍລວມ, ເຊິ່ງອັນນີ້ມັນກໍສະທ້ອນໃຫ້ເຫັນເຖິງຄວາມຕັ້ງໃຈ, ຄວາມຈິງໃຈຂອງສະມາຊິກສະພາແຫ່ງຊາດພວກເຮົາ ທີ່ຈະເຫັນວ່າໃນດ້ານໜຶ່ງສະໜັບສະໜູນໂຄງການທາງລົດໄຟດັ່ງກ່າວນີ້, ແຕ່ອີກເບື້ອງໜຶ່ງ ກະມີຄວາມເປັນຫ່ວງວ່າ ຖ້າວ່າໂຄງການທາງລົດໄຟບໍ່ໄດ້ພັດທະນາໄປໃນທາງບວກ, ມັນກະຈະສ້າງຜົນກະທົບທາງລົບຕໍ່ພາບລວມຂອງປະເທດຊາດ ແລະ ກະເຮັດໃຫ້ຜົນປະໂຫຍດຂອງປະເທດຊາດຂອງພວກເຮົານີ້ບໍ່ໄດ້ຕາມເປົ້າໝາຍ ແລະ ຈຸດປະສົງທີ່ເຮົາວາງອອກເນາະ. ສະນັ້ນ ຂ້າພະເຈົ້າກໍຂໍຕາງໜ້າລັດຖະບານສະແດງຄວາມຂອບອົກຂອບໃຈຕໍ່ການປະກອບຄຳຄິດຄຳເຫັນດັ່ງກ່າວນັ້ນ. ຜ່ານການຮັບຟັງການປະກອບຄຳຄິດຄຳເຫັນຂອງບັນດາສະມາຊິກສະພາແຫ່ງຊາດ, ເຊິ່ງຂ້າພະເຈົ້າກໍໄດ້ຈົດເອົາເບິດບັນດາຂໍ້ສະເໜີແນະ, ຄຳຄິດຄຳເຫັນ ທີ່ສະເໜີໃຫ້ຄະນະຮັບຜິດຊອບນີ້ໄປປັບປຸງ, ໂດຍສະເພາະແມ່ນການເຈລະຈາສັນຍາສຳປະທານ ແລ້ວກະວາງເງື່ອນໄຂຕ່າງໆນີ້ ເພື່ອຮັບປະກັນຜົນປະໂຫຍດສູງສຸດຂອງປະຊາຊົນ ແລະ ຂອງປະເທດຊາດຂອງພວກເຮົາຫັ້ນແຫຼະ. ຂ້າພະເຈົ້າກໍໄດ້ຮັບຟັງທັງໝົດມີ 88 ສະມາຊິກສະພາແຫ່ງຊາດທີ່ໄດ້ມີຄວາມເຫັນ. ແຕ່ວ່າແນ່ນອນ ໃນເວລາ 10 ນາທີນີ້ ຂ້າພະເຈົ້າກໍຈະບໍ່ສາມາດຕອບ ແລະ ອະທິບາຍຊີ້ແຈງໄດ້ໝົດເນາະ, ແຕ່ວ່າຂ້າພະເຈົ້າກໍຈະພະຍາຍາມ ເຊິ່ງໃນນີ້ກໍໄດ້ເຕົ້າໂຮມເອົາບັນຫາຕ່າງໆ ທີ່ບັນດາສະມາຊິກສະພາໄດ້ສະເໜີ, ເຊິ່ງຂ້າພະເຈົ້າໄດ້ເຮັດເປັນກຸ່ມບັນຫາທັງໝົດມີຫ້າບັນຫາ, ເຊິ່ງຂ້າພະເຈົ້າຈະຂໍອະນຸຍາດອະທິບາຍຊີ້ແຈງໃນຫ້າບັນຫາດັ່ງນີ້ເນາະ. ອັນທີໜຶ່ງນີ້ ບັນຫາທີ່ວ່າເກືອບວ່າທຸກສະມາຊິກສະພາແຫ່ງຊາດພວກເຮົາມີຄຳເຫັນ ແລ້ວກະສະແດງຄວາມເປັນຫ່ວງ ແລ້ວກະມີການສະເໜີແນະໃຫ້ລັດຖະບານມີການປັບປຸງເອົາໃຈໃສ່ ກະແມ່ນບັນຫາການຊົດເຊີຍທີ່ດິນເນາະ, ການຊົດເຊີຍທີ່ດິນ. ອັນນີ້ແນ່ນອນເປັນບັນຫາທີ່ພວກເຮົາຈະໄດ້ຖອດຖອນບົດຮຽນຈາກບັນດາການພັດທະນາໂຄງການໃຫຍ່ໆ ລວມທັງລົດໄຟລາວ-ຈີນຫັ້ນແຫຼະເນາະ. ສະນັ້ນ ອັນນີ້ນີ້ ພວກເຮົາຄະນະຮັບຜິດຊອບ ກໍຄືລັດຖະບານນີ້ ຈະຮັບເອົາ ເພື່ອເປັນບ່ອນອີງໃນການສືບຕໍ່ເຈລະຈາກັບບໍລິສັດ ເພື່ອໃຫ້ໄດ້ຮັບປະກັນໃຫ້ປະຊາຊົນທີ່ຈະໄດ້ຮັບຜົນກະທົບນັ້ນ ຈະມີຜົນກະທົບໜ້ອຍທີ່ສຸດ ແລະ ໂດຍສະເພາະຂໍ້ສະເໜີທີ່ວ່າໃຫ້ມີການແລກປ່ຽນ ຖ້າວ່າຜົນກະທົບທາງເນື້ອທີ່ດິນ ກໍຈະຕ້ອງໄດ້ເອົາເນື້ອທີ່ດິນ, ຜົນກະທົບທາງດ້ານຜົນລະປູກ ທີ່ຢູ່ພັກອາໄສ ກໍຈະຕ້ອງໄດ້ໃຫ້ມີການຊົດເຊີຍຕາມຮູບແບບທີ່ວ່າເຂົາເຈົ້າໄດ້ຮັບຜົນກະທົບຫັ້ນ. ເພາະວ່າຕົວຈິງນີ້ຜ່ານມາພວກເຮົາກໍມີບົດຮຽນຫຼາຍລະ ເປັນຕົ້ນແມ່ນໂຄງການເຂື່ອນໄຟຟ້ານ້ຳຕົກເນາະ, ເຮົາກໍມີການຈັດສັນທີ່ດິນ ສະຖານທີ່ທຳມາຫາກິນໃຫ້ແກ່ປະຊາຊົນຊັ້ນເອງ. ບົດຮຽນພວກເຮົາມີລະ ຄິດວ່າອັນນີ້ເປັນຂໍ້ສະເໜີແນະທີ່ດີທີ່ທາງລັດຖະບານຈະນຳໄປປັບປຸງ. ບັນຫາທີສອງ ແມ່ນບັນຫາແຮງງານເນາະ. ບັນຫາແຮງງານນີ້ກະແມ່ນບັນຫາທີ່ພວກເຮົາກຳລັງປະເຊີນໃນປັດຈຸບັນນີ້. ການທີ່ແຮງງານພວກເຮົາຫຼັ່ງໄຫຼອອກໄປຊອກວຽກເຮັດງານທຳຢູ່ຕ່າງປະເທດນີ້ ມັນກະມີຫຼາຍປັດໄຈ. ສະນັ້ນແນ່ນອນ ຖ້າວ່າພວກເຮົາບໍ່ແກ້ໄຂບັນຫາດັ່ງກ່າວນີ້ ມັນກະຈະມີຜົນກະທົບຍາວນານ. ແຕ່ວ່າໃນເວລາດຽວກັນນັ້ນເນາະ ພວກເຮົາກໍຕ້ອງເຂົ້າໃຈວ່າ ໃນບັນດາໂຄງການໃຫຍ່ໆທີ່ນຳໃຊ້ເຕັກໂນໂລຊີທີ່ທັນສະໄໝ ມັນກໍຮຽກຮ້ອງໃຫ້ມີແຮງງານທີ່ມີຄຸນນະພາບ ມີປະສົບການເນາະ. ຄັນຖ້າວ່າພວກເຮົາບໍ່ສາມາດຕອບສະໜອງໄດ້ແຮງງານພາຍໃນໃຫ້ແກ່ບັນດາໂຄງການໃຫຍ່ຈັ່ງຊີ້ ມັນກໍຊິມີຄວາມຫຍຸ້ງຍາກ. ແຕ່ແນ່ນອນ ເບື້ອງບໍລິສັດຈະມີແຜນການໃນການພັດທະນາສີມືແຮງງານ ໃຫ້ຄົນລາວເຮົານີ້ສາມາດປະກອບສ່ວນໄດ້. ສະນັ້ນບັນຫານີ້ກໍເປັນບັນຫາທີ່ສຳຄັນທີ່ພວກເບື້ອງລັດຖະບານຈະຕ້ອງໄດ້ປັບປຸງ ແລ້ວກໍເຈລະຈາວາງເງື່ອນໄຂທີ່ດີກັບຜູ້ປະກອບການ ໂດຍສະເພາະແມ່ນບໍລິສັດທີ່ຈະເຊັນສັນຍາລົງທຶນຫັ້ນ. ແລ້ວກະເລື່ອງການຂໍ້ສະເໜີວ່າກຳນົດວ່າໃຫ້ມີຈັກເປີເຊັນ ອັນນີ້ກະແມ່ນຂໍ້ສະເໜີທີ່ດີເນາະ ຊິເປັນບ່ອນອີງໃຫ້ພວກເຮົາໄດ້ໄປເຈລະຈາກັບຜູ້ພັດທະນາຕົວຈິງເນາະ. ການຖ່າຍທອດເຕັກໂນໂລຊີ ການຖ່າຍທອດຄວາມຮູ້ ປະສົບການຈາກແຮງງານຂອງຕ່າງປະເທດທີ່ເຂົ້າມາເຮັດງານໃຫ້ແກ່ແຮງງານລາວ ອັນນີ້ກໍເປັນບັນຫາໜຶ່ງທີ່ພວກເຮົາໄດ້ຈະເອົາເປັນບ່ອນອີງໃນການເຈລະຈາ. ບັນຫາໃຫຍ່ທີສາມ ແມ່ນສະມາຊິກສະພາພວກເຮົາຕັ້ງຂຶ້ນວ່າ ມັນຊິບໍ່ເປັນເສັ້ນທາງລົດໄຟທີ່ຂາດບໍ່ເນາະ? ທັງໝົດກໍ 500 ກວ່າກິໂລແມັດ ຈາກນະຄອນຫຼວງວຽງຈັນໄປຫາທ່າເຮືອວົງອ່າງ ແລ້ວກະເຮົາມາເລີ່ມຢູ່ເຄິ່ງກາງເນາະ ໄລຍະທີໜຶ່ງເນາະ ທີໜຶ່ງເອີ້ນວ່າຕັ້ງແຕ່ທ່າແຂກໄປຫາຊາຍແດນລາວຫວຽດນາມ ແລ້ວກະໄປຫາທ່າເຮືອວົງອ່າງ. ຈຸດປະສົງຫຼັກໆ ແມ່ນໄປຫາທ່າເຮືອວົງອ່າງຫັ້ນແຫຼະເນາະ ທັງໝົດກະປະມານ 250 ກິໂລແມັດເນາະ. ອັນນີ້ກໍຢາກໃຫ້ບັນດາສະມາຊິກສະພາພວກເຮົາເຂົ້າໃຈ ແລະ ໄວ້ວາງໃຈວ່າ ຕົວຈິງນີ້ ໂຄງການທາງລົດໄຟລາວຫວຽດນາມນີ້ ເປັນໂຄງການທາງລົດໄຟຍຸດທະສາດ ເປັນໂຄງການຍຸດທະສາດລະ. ຖ້າພວກເຮົາຈະຖືວ່າລົດໄຟລາວຈີນນີ້ເປັນໂຄງການຍຸດທະສາດລະຫວ່າງພັກລັດລາວ ແລະ ສປ ຈີນ, ທາງລົດໄຟລາວຫວຽດນາມຈະເປັນໂຄງການຍຸດທະສາດລະຫວ່າງພັກລັດລາວ ແລະ ຫວຽດນາມ. ສະນັ້ນໃຫ້ພວກເຮົາຕ້ອງຖືໃຫ້ເຂົ້າໃຈໂຕນີ້ ແມ່ນການຕັດສິນໃຈໃນຂັ້ນສູງສຸດ. ສອງກົມການເມືອງໄດ້ມີຄວາມເປັນເອກະພາບກັນສຸດ ເພື່ອເຮັດໃຫ້ໂຄງການດັ່ງກ່າວນີ້ເກີດຂຶ້ນ. ອັນຊິເວົ້າໃນຕົວຈິງແທ້ລະແມ່ນສະຫາຍຫວຽດນາມໄດ້ເປັນຜູ້ສະເໜີວ່າ ລາວກັບຫວຽດນາມນີ້ໄປສະເໜີໃຫ້ຈີນນີ້ເຮັດບໍ່ໂຄງການລົດໄຟລາວ ຫວຽດນາມ ຈີນ ເພາະວ່າຈີນໄດ້ເຊັນສັນຍາສ້າງໂຄງການທາງລົດໄຟລາວ ຈີນແລ້ວ ຈີນ ຫວຽດນາມກໍມີແລ້ວເນາະ. ສະນັ້ນ ເລຂາທິການໃຫຍ່ຂອງຫວຽດນາມເອງຈຶ່ງສະເໜີກັບເລຂາທິການໃຫຍ່ຂອງເຮົານີ້ວ່າ ໄປເບາະໄປຊວນຈີນມາເຮັດນຳກັນສາມຝ່າຍ ແຕ່ວ່າເນື່ອງຈາກວ່າຈີນຍັງບໍ່ທັນມີ ບໍ່ມີແຜນຢູ່ໃນແຜນຂອງເພິ່ນ ເພິ່ນຈຶ່ງບໍ່ໄດ້ຮ່ວມເນາະ. ສະນັ້ນ ການນຳສູງສຸດເນາະ ກົມການເມືອງຂອງສອງປະເທດພວກເຮົາຈຶ່ງໄດ້ຕົກລົງແລ້ວວ່າມີຄວາມຕັດສິນໃຈຊອກຫາວິທີທາງເຮັດເອງ. ດ້ວຍເຫດນີ້ ລັດຖະບານລາວນີ້ຈຶ່ງໄດ້ໄປປະກາດດຽວນີ້ວ່າມີຜູ້ຊິລົງທຶນໃຜບໍ່ຊິມາລົງທຶນເນາະ ທັງພາຍໃນ ແລະ ຕ່າງປະເທດ. ຈຶ່ງວ່າມີບໍລິສັດພາຍໃນພວກເຮົານີ້ຈຶ່ງສະເໜີເຈດຈຳນົງທີ່ຈະມາສຶກສາຄວາມເປັນໄປໄດ້ໃນການສ້າງທາງລົດໄຟ ຈຶ່ງວ່າເກີດມາມີໂຄງການດັ່ງກ່າວນີ້ເນາະ. ສະນັ້ນນີ້ ໃນຈຸດນີ້ເນາະ ຂ້າພະເຈົ້າກໍຢາກໃຫ້ຄວາມຢືນຢັນຈາກບັນດາສະມາຊິກສະພາພວກເຮົາວ່າ ມັນມີຄວາມຕັດສິນໃຈສູງ ຂັ້ນເທິງລັດຖະບານສອງຝ່າຍລາວຫວຽດນາມໄດ້ພະຍາຍາມສຸດຂີດ ເພື່ອຊິເຮັດໃຫ້ໂຄງການດັ່ງກ່າວນີ້ມີປະສິດທິຜົນ ແລ້ວກະບັນລຸຈຸດປະສົງລະດັບຄາດໝາຍ. ຕົວຈິງ ຖ້າວ່າບໍ່ມີເສັ້ນທາງລົດໄຟລາວຫວຽດ, ບໍ່ມີທາງດ່ວນທ່າເຮືອວຸງອ່າງທີ່ເຮົາຖືຫຸ້ນ 60 ເປີເຊັນ ກໍຈະບໍ່ເກີດຜົນປະໂຫຍດຕໍ່ປະເທດຊາດຂອງພວກເຮົາ. ສະນັ້ນ ໂຄງການໂຕນີ້ຈຶ່ງວ່າຈະເປັນປັດໄຈສຳຄັນທີ່ຈະເຮັດໃຫ້ການນຳໃຊ້ທ່າເຮືອວຸງອ່າງມີປະສິດທິພາບເນາະ. ບັນຫາທີສີ່ ເລື່ອງສັນຍາ CA ເນາະ, ອັນນີ້ຂ້າພະເຈົ້າກໍໄດ້ສະເໜີໄປແລ້ວ ສັນຍາ CA ໂຕຫຼັກເນີ້ຍ ທີ່ວ່າພວກເຮົາຈະສະເໜີຂໍໄຟຂຽວຈາກກອງປະຊຸມສະພາແຫ່ງຊາດນີ້ ເພື່ອໃຫ້ລັດຖະບານນີ້ສາມາດໄດ້ລົງນາມແບບມີເງື່ອນໄຂກັບບໍລິສັດເປໂຕຣເທຣດຫັ້ນ. ເນື່ອງຈາກວ່າສັນຍາ CA ໂຕນີ້ຈະເປັນການກຳນົດຫຼັກການລວມເນາະ ຈະບໍ່ໄດ້ສາມາດລົງເລິກແຕ່ລະບັນຫາບັນຫາ ເຖິງວ່າໃນສັນຍາ ຮ່າງສັນຍາໂຕຈິງຈະມີຫຼາຍໆບັນຫາເນາະ ຫຼາຍໆຂົງເຂດ ຄື ສສ ພວກເຮົາໄດ້ຍົກຂຶ້ນຫັ້ນແຫຼະ. ແຕ່ວ່າອັນລະອຽດແທ້ໆລະແມ່ນຈະລະບຸຢູ່ໃນ ອັນນ່າ ເອກະສານຊ້ອນທ້າຍ ຫຼືວ່າສັນຍາຍ່ອຍ 29 ສະບັບຫັ້ນ. ເຊິ່ງໃນໂຕນັ້ນເນາະ ພວກເຮົາຈະໃຊ້ເວລາ 6 ເດືອນ ທີ່ໄດ້ສະເໜີໃຫ້ກຳນົດເວລາທີ່ຈະເລັ່ງລັດເຈລະຈາກັບຜູ້ພັດທະນານີ້ ເພື່ອໃຫ້ສຳເລັດພາຍໃນ 6 ເດືອນນີ້. ອັນນັ້ນຈະໄດ້ລົງເລິກແຕ່ລະອັນຫັ້ນ. ສະນັ້ນ ໂຕສັນຍາ CA ທີ່ຂໍໃຫ້ສະພານີ້ພິຈາລະນາ ແລະ ຕົກລົງໃຫ້ລັດຖະບານເຊັນກ່ອນນີ້ ເປັນລັກສະນະແບບກຳນົດເອົາຫຼັກການລວມ ຫຼັກການໃຫຍ່ແຕ່ລະອັນນັ້ນ ແລະ ຈະລົງເລິກໄປໃນອັນນ່າ ສັນຍາອັນຊ້ອນທ້າຍ 29 ສະບັບຫັ້ນ. ການເຊັນສັນຍາ CA ໄວ້ກັບລັດຖະບານນີ້ ແມ່ນເພື່ອເປັນໜຶ່ງໃນຮູບແບບໃນການຈະລະດົມແຫຼ່ງທຶນທີ່ຈະມາລົງທຶນຢູ່ໃນອັນນ່າ ໂຄງການທາງລົດໄຟນີ້ເນາະ. ເພາະວ່າລັດຖະບານກັບບໍລິສັດໄດ້ຕົກລົງເປັນເອກະພາບກັນແລ້ວວ່າ ຄັນຖ້າວ່າໄດ້ເຊັນເນາະ ໃນໄລຍະໄວໆນີ້ ລະແມ່ນວ່າສັນຍາເງິນກູ້ລະຫວ່າງບໍລິສັດເປໂຕຣເທຣດກັບຜູ້ຈະສະໜອງທຶນໃຫ້ຫັ້ນ ກໍຊິເອົາມາເຊັນໃນເວລາດຽວກັນຫັ້ນ. ສະນັ້ນ ອັນນີ້ມັນຊິເປັນລັກສະນະເງື່ອນໄຂ ຖ້າວ່າບໍ່ໄດ້ເຊັນ CA ໂຕສັນຍາເງິນກູ້ທີ່ບໍລິສັດເປໂຕຣເທຣດຈະໄປເຊັນກັບຜູ້ຈະໃຫ້ກູ້ຫັ້ນ ກໍຈະບໍ່ທັນໄດ້ເຊັນ. ສະນັ້ນ ອັນນີ້ມັນຈະເປັນບ່ອນອີງ ຈະເປັນການເປີດສາກຂອງການດຳເນີນການພັດທະນາໂຄງການທາງລົດໄຟລາວຫວຽດເນາະ. ອັນນີ້ຂ້າພະເຈົ້າຈຶ່ງຢາກຂໍສະເໜີຊີ້ແຈງໃຫ້ບັນດາທ່ານສະມາຊິກສະພາຮັບຊາບນຳຈັ່ງຊັ້ນ. ລະອັນສຸດທ້າຍນີ້ ບັນຫາສຸດທ້າຍນີ້ລະແມ່ນເລື່ອງເງິນກູ້ ການຖືຫຸ້ນເນາະ. ອັນນີ້ກໍບັນດາ ສສ ພວກເຮົາກໍໄດ້ຍົກຂຶ້ນວ່າເງິນກູ້ນີ້ຊິເອົາມາແນວໃດເນາະ. ອັນນີ້ພວກເຮົາ ຂ້າພະເຈົ້າກໍໄດ້ຢູ່ໃນບົດສະເໜີຂອງຕໍ່ສະພາ ກໍໄດ້ເວົ້າແລ້ວວ່າ ໂຄງການນີ້ເປັນໂຄງການ BOT ເປັນໂຄງການທີ່ຜູ້ພັດທະນາລົງທຶນ 100 ເປີເຊັນເນາະ. ສະນັ້ນ ການແບກຫາບພາລະສັງຕ່າງໆຫັ້ນ ໃນແງ່ການລົງທຶນ ລະແມ່ນຜູ້ລົງທຶນຈະເປັນຜູ້ແບກຫາບເນາະ. ສະນັ້ນ ລັດຖະບານຈະບໍ່ໄດ້ໄປຄ້ຳປະກັນເງິນກູ້ຄືກັນກັບໂຄງການອື່ນເນາະ. ອັນນີ້ກໍຂໍຢາກໃຫ້ສະມາຊິກສະພາພວກເຮົາເຂົ້າໃຈ. ສຳລັບການຖືຫຸ້ນເນາະ ສຳລັບການຖືຫຸ້ນນີ້ ທາງບໍລິສັດເປໂຕຣເທຣດກໍໄດ້ເປີດໄວ້ວ່າ ໃນເວລາລັດຖະບານມີຄວາມພ້ອມທີ່ຈະເຂົ້າໄປຖືຫຸ້ນຢູ່ໃນຫັ້ນ ກໍສາມາດສະເໜີເຂົ້າໄປຖືຫຸ້ນໄດ້. ກໍແນ່ນອນ ການຖືຫຸ້ນນີ້ ລັດຖະບານກໍຈຶ່ງຕ້ອງໄດ້ວາງເງິນເນາະ, ມັນກໍຈະບໍ່ມີລັກສະນະຫຸ້ນປິວເຂົ້າໄປຫັ້ນ. ສະນັ້ນ ລັດຖະບານຕ້ອງມີງົບປະມານ ມີທຶນທີ່ຈະເຂົ້າໄປຫຸ້ນ. ສະນັ້ນ ໜຶ່ງໃນຮູບແບບຂອງການຈະເຂົ້າໄປຖືຫຸ້ນນີ້ ເບື້ອງລັດຖະບານກັບບໍລິສັດເປໂຕຣເທຣດກໍໄດ້ສະເໜີເນາະ ສະເໜີໃຫ້ລັດຖະບານລາວເຮົານີ້ເຈລະຈາ ອາດຈະນຳໃຊ້ເງິນກູ້ EDCF ເນາະ ເຊິ່ງແມ່ນເງິນກູ້ດອກເບ້ຍຕ່ຳ ດອກເບ້ຍແມ່ນ 0.01 ເປີເຊັນ ໃນໄລຍະ 40 ປີ ການຊຳລະຕົ້ນທຶນນີ້. ໃນກອບໂຕນີ້ເນາະ ໃນກອບ EDCF ນີ້ ເງິນກູ້ດອກເບ້ຍຕ່ຳນີ້ ຖືວ່າລັດຖະບານເກົາຫຼີໄດ້ອະນຸມັດໃຫ້ລັດຖະບານລາວໃນການພັດທະນາໂຄງການພື້ນຖານໂຄງລ່າງຈຳນວນໜຶ່ງ ໂດຍສະເພາະແມ່ນການສ້າງ ການພັດທະນາຕາຝັ່ງເຈື່ອນເນາະ ຫຼາຍແຂວງກໍໄດ້ຮັບຜົນປະໂຫຍດ ເປັນຕົ້ນແມ່ນນະຄອນຫຼວງວຽງຈັນ ແຂວງຈຳປາສັກເນາະ ໃນມູນຄ່າໃນ 4 ປີລະແມ່ນ 500 ລ້ານໂດລາສະຫະລັດເນາະ. ໃນຫ່ວງໂຕນີ້ ຖ້າວ່າລັດຖະບານເກົາຫຼີຫັ້ນນະ ເກົາຫຼີໃຕ້ຫັ້ນ ສາມາດປ່ອຍກູ້ ອະນຸມັດເງິນກູ້ໃນຈຳນວນ 500 ລ້ານໂດລາສະຫະລັດໃຫ້ລັດຖະບານລາວນີ້ ອັນນີ້ຈະເປັນຊ່ອງທາງທີ່ລັດຖະບານລາວຈະນຳໃຊ້ເງິນກູ້ດັ່ງກ່າວນີ້ ທີ່ມີດອກເບ້ຍຕ່ຳທີ່ສຸດນີ້ ເຂົ້າເປັນຫຸ້ນຂອງລັດຖະບານຢູ່ໃນໂຄງການລົດໄຟລາວຫວຽດນາມນີ້. ສະນັ້ນອັນນີ້ໃນຂະບວນການໂຕນີ້ນີ້ ປັດຈຸບັນນີ້ກໍໄດ້ມີການປຶກສາຫາລືກັນແລ້ວເນາະ ເວລາໃນໄລຍະການຢ້ຽມຢາມ ສ ເກົາຫຼີ ຢ່າງທາງລັດຖະກິດຂອງປະທານປະເທດພວກເຮົາ ກໍໄດ້ຍົກບັນຫານີ້ຂຶ້ນ ປະທານປະເທດເຮົາກໍໄດ້ຕັ້ງບັນຫາເລື່ອງເງິນກູ້ດັ່ງກ່າວນີ້ກັບປະທານາທິບໍດີຂອງ ສ ເກົາຫຼີແລ້ວເນາະ. ໃນດ້ານຫຼັກການເພິ່ນກໍເຫັນດີ ແຕ່ວ່າໃນລາຍລະອຽດອາດຈະຕ້ອງໄດ້ມີການເຈລະຈາຕົກລົງກັນຄັກແນ່ ເພາະວ່າເງິນໃນກອບຂອງ EDCF ນີ້ລະແມ່ນບໍ່ໄດ້ພົວພັນເຖິງພື້ນຖານໂຄງລ່າງລົດໄຟນີ້ເນາະ ແຕ່ວ່າຖ້າວ່າລັດຖະບານ ສ ເກົາຫຼີເຫັນດີ ທີ່ເອົາເງິນໂຕນັ້ນມາໃຫ້ລັດຖະບານລາວກູ້ ແລ້ວເຮົາຈະສາມາດນຳເງິນດັ່ງກ່າວນີ້ເຂົ້າເປັນຫຸ້ນຂອງໂຄງການທາງລົດໄຟນີ້ເນາະ. ອັນນັ້ນແມ່ນຂ້າພະເຈົ້າຢາກຂໍອະທິບາຍຊີ້ແຈງບາງບັນຫາທີ່ເຫັນວ່າມີຄວາມສຳຄັນ ແຕ່ເຖິງຢ່າງໃດກໍຕາມເນາະ ກໍຂໍສະແດງຄວາມຂອບໃຈນຳບັນດາ ສສ ທັງໝົດທີ່ໄດ້ໃຫ້ການສະໜັບສະໜູນໂຄງການດັ່ງກ່າວນີ້. ກໍຫວັງວ່າລັດຖະບານຈະໄດ້ຮັບໄຟຂຽວ ແລ້ວກໍຈະໄດ້ເຊັນສັນຍາສຳປະທານໃນໄວໆນີ້. ຂໍຂອບໃຈທ່ານ.